ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າໂຈມສັດຕູ, ປາບພວກແກ້ວແດງແຊດແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດ ພິລາດກ້າຫານຊານໄຊ, ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ ພົ້ນໄພມີສິດເສລີ. ກອງທັບແຫ່ງຊາດ ພະລາຊະອານາຈັກ ສາມເຫຼົ່າປົກປັກ ພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ, ໃຜມາຮາວີ ຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າໂຈມສັດຕູ, ປາບພວກແກ້ວແດງແຊດແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດ ພິລາດກ້າຫານຊານໄຊ, ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ ພົ້ນໄພມີສິດເສລີ. ກອງທັບແຫ່ງຊາດ ພະລາຊະອານາຈັກ ສາມເຫຼົ່າປົກປັກ ພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ, ໃຜມາຮາວີ ຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າໂຈມສັດຕູ, ປາບພວກແກ້ວແດງແຊດແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດ ພິລາດກ້າຫານຊານໄຊ, ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ ພົ້ນໄພມີສິດເສລີ. ກອງທັບແຫ່ງຊາດ ພະລາຊະອານາຈັກ ສາມເຫຼົ່າປົກປັກ ພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ, ໃຜມາຮາວີ ຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັບຂ້າພະເຈົ້າ ດຣ. ຟາລີ ໃນລາຍການຄົນຮັກຊາດ ຄົນຮັກແຜ່ນດິນ ຂອງໜ່ວຍພິເສດສາມເຫຼົ່າທັບທະຫານກ້າ. ມື້ນີ້ເປັນວັນທີ 7 ເດືອນກຸມພາ ຄ.ສ. 2020 ໃນເວລາ 5 ໂມງຂອງລັດຄາລິຟໍເນຍ, ພົບກັບຂ້າພະເຈົ້າຕາມເດີມ ໃນແລງວັນພະຫັດ ແລະ ແລງວັນສຸກ. ກ່ອນຈະເຂົ້າເຖິງລາຍການ, ຂ້າພະເຈົ້າເອງຂໍຖືໂອກາດນີ້ຮຽນມາເຖິງທ່ານນາຍພົນ ສຸໄຈ ວົງສະຫວັນ ປ ປະທານກິດຕິມະສັກສູງສຸດຂອງສາມເຫຼົ່າທະຫານກ້າ ພ້ອມດ້ວຍຄະນະທີ່ປຶກສາທຸກໆທ່ານ ດ້ວຍຄວາມເຄົາລົບ ແລະ ນັບຖືເປັນຢ່າງສູງ. ຂໍຮຽນ ແລະ ນັບຖືມາເຖິງຫົວໜ້າເຂດ ແລະ ສະມາຊິກຂອງສາມເຫຼົ່າທະຫານກ້າ. ຂໍສະແດງຄວາມຮັກແພງ ແລະ ນັບຖືມາເຖິງພໍ່ແມ່ພີ່ນ້ອງປະຊາຊົນຊາວລາວຂອງພວກເຮົາ ທີ່ຍັງລໍຄອຍກັບການກັບມາຂອງຊາດລາວຂອງພວກເຮົາ, ລໍຄອຍເຖິງຄວາມຢາກຈະເຫັນຄວາມເປັນເອກະລາດຂອງຊາດລາວຢ່າງຈິງຈັງເນາະ, ຫຼາຍຟ້າຫຼາຍປີ ເກືອບຈະເຂົ້າ 100 ປີລະ. ຄັນວ່າເວົ້າເລື່ອງຄວາມວຸ່ນວາຍ ຄວາມວຸ່ນວາຍ ການຍາດຊິງຕຳແໜ່ງ ແລະ ຊັ້ນຍົດ ອຳນາດ ນີ້ກໍເກືອບ 100 ປີລະພີ່ນ້ອງ. 45 ປີທີ່ວ່າ ສປປ ລາວ ພັກຄອມມູນິດແກ້ວແດງ ແລະ ພັກຄອມມູນິດລາວແດງ ທີ່ເຂົາຍຶດອຳນາດຈາກລັດຖະບານເປັນຈິງ ຈາກກົດໝາຍ ຊຶ່ງບໍ່ມີປະເທດໃດຊິສາມາດຊ່ວຍພວກເຮົາໄດ້ໃນຜ່ານມາ 45 ປີ. ພວກພັກ ແລະ ລັດທີ່ຮ້ອງກັນວ່າພັກລັດຖະບານ ສປປ ລາວ ນັ້ນ ໄດ້ຮ່ວມມືກັບແກ້ວແດງຫວຽດນາມເໜືອ ຊຶ່ງມີຜູ້ນຳຄືອັນນັ້ນ ໂຮຈິມິນ ປີ້ນສັນຍາ ລົບລ້າງກົດໝາຍ ແລະ ຂໍ້ສັນຍາທຸກຂໍ້ ໃນປີ 1975 ວັນທີ 2 ທັນວາ ເຮັດໃຫ້ປະເທດລາວຂອງພວກເຮົາຕົກເປັນຫົວເມືອງຂຶ້ນຂອງຫວຽດນາມ ແລະ ສິ້ນຄຳວ່າເປັນເອກະລາດ ແລະ ປະຊາທິປະໄຕ ບໍ່ມີເລີຍພີ່ນ້ອງ. ສົງຄາມເສດຖະກິດ, ສົງຄາມການເມືອງເກີດຂຶ້ນ ລວມແລ້ວ ຕາມທີ່ຂ້າພະເຈົ້າຮູ້ຈັກ ແລະ ໄດ້ປະສົບປະການມານີ້ ເປັນ 100 ປີເຕັມໆ ພີ່ນ້ອງ, 100 ປີເຕັມໆ. ໃນ 45 ປີຜ່ານໄປ ພວກເຮົາຄົນລາວສ່ວນໜຶ່ງທີ່ບໍ່ມັກລະບອບຄອມມູນິດເຂົ້າມາປົກຄອງໃນປະເທດລາວ ກໍໄດ້ຫຼົບໜີອອກຈາກພື້ນແຜ່ນດິນອັນທີ່ຫວງແຫນ ແລະ ຮັກແພງ, ໄດ້ຫຼົບໜີອອກຈາກພື້ນແຜ່ນດິນບ້ານເກີດຂອງຕົນເອງ ໄປອາໄສຢູ່ຕ່າງປະເທດ ໂດຍບໍ່ຮູ້ຈັກວ່າຊະຕາກຳຂອງພວກເພິ່ນຈະຕົກເປັນແບບໃດ. ບໍ່ຮູ້ ພີ່ນ້ອງ, ບໍ່ຮູ້. ທຸກຄົນກໍມຸ່ງໜ້າເດີນທາງອອກຕ່າງປະເທດ ເພື່ອຊອກຫາບ່ອນທີ່ພັກອາໄສ ເພາະບໍ່ມັກລະບອບຄອມມູນິດ. ບ້ານໂຕເອງມີກໍຕ້ອງໄດ້ຖິ້ມ, ເຮືອນໂຕເອງມີກໍຕ້ອງໄດ້ຖິ້ມ, ແຜ່ນດິນທີ່ເກີດຢູ່ແທ້ໆກໍຕ້ອງໄດ້ຖິ້ມ ໄປຕາຍດາບໜ້າ ຍ້ອນບໍ່ມັກລັດທິຄອມມູນິດ ແລະ ບໍ່ຢາກຢູ່ກັບລັດທິຄອມມູນິດ ຈຶ່ງພາກັນຫອບລູກຫອບເຕົ້າ ຫອບຄອບຫອບຄົວອອກຈາກແຜ່ນດິນລາວ ມາອາໄສປະເທດເພື່ອນບ້ານຊົ່ວຄາວ. ກໍຍັງບໍ່ຮູ້ຈັກວ່າອະນາຄົດ ແລະ ຊະຕາກຳຂອງອົບພະຍົບລີ້ໄພການເມືອງຕອນນັ້ນຈະຈົບແບບໃດ. ບໍ່ມີໃຜຮູ້. ໃນສາມສ່ວນສີ່ຂະບວນການອົບພະຍົບ ຫຼັງຈາກປີ 1975 ໃນສາມສ່ວນສີ່ຈຳນວນອົບພະຍົບ ກໍໄດ້ລວມຕົວກັນກັບຄືນປະເທດລາວ ຕໍ່ສູ້ກັບສັດຕູຂອງຊາດ ຮ້ອງວ່າລາວຂາວກູ້ຊາດ ຫຼືວ່າພັດຖິ່ນ ແລະ ພວກພັກຄອມມູນິດ ສປປ ລາວ ຮ້ອງວ່າປະຕິການ. ພວກເຮົາຕໍ່ສູ້ມາເປັນເວລາ 10 ກວ່າປີ ຢູ່ຕາມຊາຍແດນລາວ, ຢູ່ໃນປະເທດລາວ, ບໍ່ໄດ້ຢູ່ໃນນອກປະເທດລາວ, ຢູ່ໃນປະເທດລາວ, ໃນເຂດຊາຍແດນ, ທຸກໆຊາຍແດນ ເພື່ອຍາດຊິງເອົາເອກະລາດ ແລະ ປະຊາທິປະໄຕທີ່ຖືກຕ້ອງຄືນມາໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດ ດ້ວຍລຳແຂ້ງລຳຂາຂອງຕົນເອງ, ບໍ່ມີການຊ່ວຍເຫຼືອຈາກປະເທດໃດເລີຍ. ພີ່ນ້ອງ, ພີ່ນ້ອງຕ້ອງຄິດເບິ່ງວ່າ ຫຼັງຈາກມີການໂຄ່ນລົ້ມລັດຖະບານໂດຍລະເມີດສັນຍາ, ໂດຍຝ່າຝືນສັນຍາ, ລະມີປະເທດໃດແດ່ທີ່ຊ່ອຍເຮົາໄດ້? ມີປະເທດໃດແດ່ທີ່ວ່າໃຫ້ການຊ່ວຍເຫຼືອຂະບວນການການຕໍ່ສູ້ໃນຍຸກນັ້ນ? ທະຫານກູ້ຊາດຕ້ອງໄດ້ອາໄສພໍ່ແມ່ພີ່ນ້ອງປະຊາຊົນຊາວບ້ານ. ບໍ່ມີປະເທດໃດໃຫ້ການຮ່ວມມື ຫຼືວ່າຊ່ວຍເຫຼືອ. ເຮົາຕ້ອງໄດ້ຊ່ວຍເຫຼືອກັນເອງ, ປະຊາຊົນກັບທະຫານກູ້ຊາດໄດ້ຊ່ວຍເຫຼືອກັນເອງ, ດູແລກັນເອງມາເປັນເວລາ 9 ປີ 10 ປີ ພີ່ນ້ອງ. ເຫດການຮ້າຍໆເກີດຂຶ້ນ, ເຮົາສູນເສຍບັນພະບຸລຸດ, ສູນເສຍຄົນຮັກຊາດຫຼາຍໝື່ນໆຄົນ ໃນລະຫວ່າງການປະຕິບັດການກູ້ຊາດ ແຕ່ເໜືອຮອດໃຕ້, ລວມເຖິງທະຫານລາວສູງເຮົາອີກ ລວມເຂົ້າໄປເປັນໝື່ນໆຄົນ. ແຕ່ເປັນຫຍັງສະຫະປະຊາຊາດບໍ່ໃຫ້ການສະໜັບສະໜູນ? ເປັນຫຍັງສະຫະປະຊາຊາດຈຶ່ງບໍ່ຮື້ຟື້ນສັນຍາ? ສະຫະປະຊາຊາດຈຶ່ງບໍ່ກວດກາສັນຍາ? ໃນເມື່ອວ່າສະຫະປະຊາຊາດກໍຮູ້ວ່າຫວຽດນາມລະເມີດ ແລະ ຝ່າຝືນກົດໝາຍ, ບໍ່ປະຕິບັດຕາມສັນຍາ, ເປັນຫຍັງເຂົາເຈົ້າບໍ່ກວດກາ? ກໍຍ້ອນພວກເຮົາເອງ, ຍ້ອນຄົນລາວຂອງພວກເຮົາເອງເປັນຜູ້ປົກປິດ, ປົກປິດຂໍ້ມູນຕ່າງໆ. ພີ່ນ້ອງ, ເຫດການຕ່າງໆມັນຈຶ່ງຍືດເຍື້ອຍາວນານຈົນມາເຖິງວັນນີ້. ຂ້າພະເຈົ້າຜູ້ໜຶ່ງຢູ່ໃນຂະບວນການກູ້ຊາດໃນຍຸກນັ້ນ, ຂ້າພະເຈົ້າກໍສູ້ບໍ່ຖອຍຄືກັນກັບລຸ້ນອ້າຍ, ລຸ້ນພໍ່, ລຸ້ນອາວ, ລຸ້ນອາ, ລຸ້ນລຸງຢູ່ໃນປ່າ. ຂ້າພະເຈົ້າກໍສູ້ບໍ່ຖອຍຄືກັນ. ຈົນເຖິງປັດຈຸບັນນີ້ ຂ້າພະເຈົ້າກໍຍັງສູ້ບໍ່ຖອຍຄືກັນ. ເຮົາຈຶ່ງອອກມາລວມຕົວກັນໃໝ່ອີກຄັ້ງໜຶ່ງ, ມີນາມວ່າ ສາມເຫຼົ່າທະຫານກ້າ ເພື່ອຮື້ຟື້ນເຫດການຕ່າງໆໃນອະດີດ ໃຫ້ມາສູ່ໂລກປັດຈຸບັນ. ຂ້າພະເຈົ້າຢາກຂໍຖະແຫຼງການໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວໄດ້ຊາບ ແລະ ຮູ້ເຫັນກັນວ່າ ການມາຂອງສາມເຫຼົ່າທະຫານກ້າຊຸດນີ້ ບໍ່ແມ່ນຈະມາເຮັດສົງຄາມທາງດ້ານອາວຸດ. ເຮົາມາຄັ້ງນີ້ ຄືມາຮຽກຮ້ອງໃຫ້ມີການທວງສັນຍາ, ທວງສັນຍາທີ່ພວກເຮົາຄວນຈະໄດ້ຮັບ, ທວງສັນຍາທີ່ພວກເຮົາເປັນເຈົ້າຂອງ. ສປປ ລາວ ມັນຄິດວ່າມັນເບິດໄປແລ້ວສັນຍາ, ເພາະມັນປົກຄອງມາ 45 ປີ. ມັນປົກຄອງມາ 45 ປີ, ມັນຄິດວ່າຄົນທີ່ຈະທວງສັນຍານັ້ນເບິດແລ້ວ, ຕາຍເບິດແລ້ວ, ບໍ່ມີໃຜຈະມາທວງອີກແລ້ວ. ນາຍພົນ, ນາຍພັນ, ລັດຖະມົນຕີ, ເຈົ້າຊີວິດຫຼາຍອົງ, ຜູ້ກ້າຫານທີ່ໂດດດ່ຽວໃນສະໄໝກ່ອນກໍຕາຍເບິດລະ. ຜູ້ຍັງເຫຼືອຢູ່ກໍບໍ່ກ້າ, ບໍ່ມີຄວາມສາມາດ, ຄວາມເຂັ້ມແຂງບໍ່ພຽງພໍ, ບໍ່ມີໃຜກ້າອອກມາທວງສັນຍາເຂົາອີກແລ້ວ. ເຂົາຈຶ່ງລະເມີດສິດທິຄວາມເປັນລາວ. ເຂົາລະເມີດສິດທິຄວາມເປັນລາວ. ເຂົາຕ້ອງການຢາກໄດ້ຫຍັງເຂົາກໍເອົາ. ເຂົາຕ້ອງການຢາກຂ້າໃຜເຂົາກໍຂ້າ. ຄົນຜິດກາຍເປັນຖືກ, ຄົນຖືກກາຍເປັນຜິດ, ພີ່ນ້ອງ. ພວກທ່ານກໍເຫັນຢູ່ວ່າ ລັດຖະບານລາວນັ້ນນະ ມັນບໍ່ໄດ້ປະຕິບັດຕາມກົດໝາຍຂອງມັນຂຽນຂຶ້ນມາເອງ. ຄັນເວົ້າເລື່ອງປາບປາມຢາເສບຕິດ, ມັນກໍປາບປາມຊາວບ້ານທຳມະດາ, ຜູ້ຂາຍຢາບ້າຄົນລະແພັກສອງແພັກ. ແຕ່ຜູ້ຂາຍຢາບ້າເປັນຄັນລົດເປັນຄັນຍົນ ຄືພັກ ແລະ ລັດ ແລະ ລູກຫຼານຂອງພັກລັດ ບໍ່ມີໃຜຖືກຈັບ. ພີ່ນ້ອງ, ນັ້ນຄືການລຳອຽງ, ນັ້ນຄືການລຳອຽງກົດໝາຍ, ລຳອຽງສິດທິ ແລະ ໃຜຈະໄປສູ້ເຂົາເຈົ້າ? ໃຜຈະໄປຕໍ່ວ່າເຂົາເຈົ້າ? ໃຜຈະໄປໂຕ້ຖຽງກັບເຂົາເຈົ້າໄດ້? ບໍ່ມີ. ຄົນລາວ 7 ລ້ານຄົນ ບໍ່ມີໃຜກ້າເວົ້າ. ຍ້ອນຫຍັງພີ່ນ້ອງ? ຍ້ອນລັດທິ. ລັດທິຫຍັງ? ລັດທິມາກຊິດເລນິນ. ບໍ່ແມ່ນຄອມມິວນິດເດ້ພີ່ນ້ອງ. ຄອມມິວນິດນັ້ນ ມັນຍັງມີດີກວ່າມາກຊິດເລນິນເດ້. ມາກຊິດເລນິນນີ້ມີແຕ່ຂ້າລູກດຽວ ຜິດລະມີແຕ່ຂ້າ ຖ້າບໍ່ມັກຜູ້ໃດລະຂ້າຖິ້ມໂລດ. ພີ່ນ້ອງ ໃຫ້ເຂົ້າໃຈ ທຸງກາກ່ຽວກັບຄ້ອນຕີນັ້ນນະ ຄືເຄື່ອງໝາຍຂອງລະບອບຜະເດັດການ. ປະເທດໃດຫາກມີທຸງກ່ຽວກັບຄ້ອນຕີຕິດຢູ່ໃນສັນຍະລັກແລ້ວ ປະເທດນັ້ນປະກາດເປັນປະເທດຜະເດັດການ ຂ້າຄົນຢ່າງບໍ່ເກງກົວກົດໝາຍ. ແຕ່ຄົນລາວຂອງພວກເຮົາຮູ້ຈັກບໍ່? ສ່ວນໜຶ່ງກໍຮູ້ ສ່ວນໜຶ່ງກໍບໍ່ຮູ້ ສ່ວນຮູ້ກໍບໍ່ສົນໃຈ ສ່ວນບໍ່ຮູ້ກໍບໍ່ຢາກສຶກສາຮຽນຮູ້ ບໍ່ຢາກຄົ້ນຄວ້າຫາ. ອັນນີ້ຄືເປັນນິໄສຄົນລາວຂອງພວກເຮົາ. ສະນັ້ນລາວຂອງພວກເຮົານີ້ຈຶ່ງບໍ່ມີໂອກາດຈະໄດ້ເປັນເອກະລາດ ມີເອກະລາດຢ່າງແທ້ຈິງ ມີແຕ່ເອກະລາດຈອມປອມເທົ່ານັ້ນ ພີ່ນ້ອງ. ແລະເຮົາຈະຊອກຄົນຂຶ້ນມາດັບສູນພວກນີ້ໄດ້ແນວໃດ? ໃນຜ່ານມາ 40 ກວ່າປີ ເຮົາກະສູນເສຍຄົນທີ່ບໍລິສຸດ ຄົນທີ່ກ້າ ຄົນທີ່ຫານ ໄປຈົນເກືອບເບິດ. ຍັງເຫຼືອແທ້ກະເປັນແຄ່ແຕ່ກົ້ນຂີ້ກະບອງເທົ່ານັ້ນ ພີ່ນ້ອງ. ບໍ່ໄດ້ເກັ່ງກ້າສາມາດເຖິງຖ້າ ຈົນກວ່າວ່າຈະທ້າທາຍກັບ ສປປ ລາວ. ໂນ ບໍ່ມີ. ເຮົາຢາກໃຫ້ທຸກຄົນເຂົ້າໃຈວ່າ ສາມເຫຼົ່າທະຫານກ້າອອກມານີ້ ບໍ່ໄດ້ມີຄວາມຢ້ານກົວ ບໍ່ໄດ້ເກງກົວກັບພັກ ແລະ ລັດ ສປປ ລາວ ເລີຍ. ເວົ້າເລື່ອງກົດໝາຍ ເຮົາສາມາດດັນກັນໄດ້ຢູ່ໃນສານ ດັນກັນໄດ້ຢູ່ໃນໜ້າໂຕະຂອງສະຫະປະຊາຊາດ. ຖ້າຫາກວ່າພັກ ແລະ ລັດຫາກພ້ອມ ຖ້າຫາກວ່າແກ້ວແດງຫາກພ້ອມ ພວກເຮົາພ້ອມສະເໝີ ທີ່ເຮົາຈະຕ້ອງໄດ້ຂຶ້ນສານກັນ. ຂ້າພະເຈົ້າກໍໄດ້ຂຽນໜັງສືໄປຫຼາຍການ ແລະ ກໍໄດ້ເອົາຂຶ້ນໜ້າຈໍ ແລະ ກໍໄດ້ປະທ້ວງອອກຂ່າວຊ່ອງ Fox News ທົ່ວໂລກ ວ່າເຮົາຕ້ອງການຢາກເກາະເອົາຫວຽດນາມ ແລະ ສປປ ລາວ ຂຶ້ນສານໃນນາມລະເມີດສັນຍາ, ແຕ່ບໍ່ໄດ້ຮັບຄຳຕອບຈາກພັກ ແລະ ລັດ, ບໍ່ໄດ້ຮັບຄຳຕອບຈາກຄອມມູນິດຫວຽດນາມ. ເປັນຫຍັງເຂົາບໍ່ຕອບເຮົາ? ຍ້ອນວ່າເຂົາຜິດ 100%. ເຂົາມີຄວາມຜິດຢ່າງມະຫາສານ, ເຂົາບໍ່ກ້າຕອບເຮົາເດັດຂາດ ພີ່ນ້ອງ. ເຂົາເຮັດເປັນຄົນຫູໜວກຕາບອດ, ເຂົາເຮັດເປັນຄົນພິການໄປ, ເຂົາບໍ່ຕ້ອງການຢາກຈະມາຕໍ່ລອງກັບພວກເຮົາ. ສະນັ້ນໃຫ້ພີ່ນ້ອງຄົນລາວເຂົ້າໃຈວ່າ ມີທາງດຽວເທົ່ານັ້ນທີ່ຈະປ່ຽນແປງລະບອບການປົກຄອງໃນລາວໄດ້, ຕ້ອງທວງສັນຍາກ່ອນ. ທວງສັນຍາກ່ອນ. ພີ່ນ້ອງຢ່າໄປຫຼົງໄຫຼກັບການໂຄສະນາຂອງພັກການເມືອງ ບາງພັກບາງກຸ່ມ. ເວົ້າໄດ້ຫວານຄືນ້ຳອ້ອຍນ້ຳຕານ, ເວົ້າໄດ້ຄືນ້ຳຖ້ວມທົ່ງນີ້ພີ່ນ້ອງ, ແຕ່ບໍ່ສາມາດຈະດຳເນີນການຫຍັງໄດ້. ນັ້ນເຂົາວ່າການເມືອງນ້ຳເຕົ້າເປົ່າ. ສາມເຫຼົ່າທະຫານກ້າ ຖ້າບໍ່ເຮັດແລ້ວບໍ່ເວົ້າ, ຖ້າເວົ້າແລ້ວຕ້ອງເຮັດ ຕ້ອງທຳ ພີ່ນ້ອງ. ໄດ້ຫຼືບໍ່ໄດ້ມັນເລື່ອງໜຶ່ງ, ແຕ່ເຮົາໝັ້ນໃຈວ່າເຮົາເຮັດໄປແລ້ວ ມີມື້ໜຶ່ງເຮົາຕ້ອງໄດ້, ມີມື້ໜຶ່ງຕ້ອງເປັນຂອງເຮົາ. ນີ້ແຫຼະພີ່ນ້ອງ, ຢາກໃຫ້ທຸກທ່ານເຂົ້າໃຈການອອກມາຂອງສາມເຫຼົ່າທະຫານກ້າ, ການທີ່ເຮົາທີ່ຈະເຮັດງານສະເຫຼີມສະຫຼອງກົງກຽດຕິຍົດ ສະເຫຼີມສະຫຼອງກົງກຽດຕິຍົດບັ້ນກອງທັບແຫ່ງຊາດແຫ່ງພະລາຊະອານາຈັກລາວ. ອັນນີ້ກໍເປັນເລື່ອງໃຫຍ່ພີ່ນ້ອງ, ໃຫຍ່ທີ່ສຸດ, ເລື່ອງໃຫຍ່ທີ່ສຸດ, ການສະເຫຼີມສະຫຼອງວັນກອງທັບແຫ່ງຊາດນີ້ນະ, ມັນລະດັບປະເທດ, ລະດັບຊາດພີ່ນ້ອງ. ແຕ່ຄົນລາວຂອງພວກເຮົາຈະໃຫ້ຄວາມສຳຄັນໜ້ອຍຫຼາຍເທົ່າໃດຫັ້ນ ພວກເຮົາກໍບໍ່ຊາບ. ຫຼາຍຄົນກໍເຮັດ, ຫຼາຍກຸ່ມກໍເຮັດ, ມີຫ້າຄົນກໍເຮັດ, ມີສາມຄົນກໍເຮັດ ວັນສ້າງຕັ້ງກອງທັບແຫ່ງຊາດ. ອັນນັ້ນມັນບໍ່ແມ່ນສະເຫຼີມສະຫຼອງຢ່າງມີກຽດ. ພີ່ນ້ອງ ໃຫ້ວັດແທກໃຫ້ດີໆວ່າ ການສະເຫຼີມສະຫຼອງວັນກອງທັບແຫ່ງຊາດນີ້ ບໍ່ແມ່ນເຮົາຈະເຮັດຫຼິ້ນ, ບໍ່ແມ່ນເຮົາຈະເຮັດຫຼິ້ນ, ບໍ່ແມ່ນເຮົາຈະມາເຮັດກັນມ່ວນ. ໂນ ເຮົາເຮັດມີສັກສີ, ມີກຽດຕິຍົດ ໃຫ້ເປັນຮູບເປັນເງົາ. ພີ່ນ້ອງ ການສະເຫຼີມສະຫຼອງກົງກຽດຕິຍົດວັນກອງທັບແຫ່ງຊາດນະ ບໍ່ແມ່ນຈະມາເວົ້າກັນຫຼິ້ນ ເຮັດໃຫ້ສັດຕູໄດ້ຫົວເຍາະເຍີ້ຍພວກເຮົາ. ສະນັ້ນ ຈຶ່ງຢາກໃຫ້ທຸກທ່ານເຂົ້າໃຈວ່າ ທະຫານກ້າອອກມານີ້ນະ ແລ້ວກໍເລີ່ມເຮັດມາ 2 ປີ, ປີນີ້ເປັນທີ 3 ຈຶ່ງຈະຂໍໃຫ້ທຸກທ່ານ ອະດີດນາຍ ແລະ ພົນທະຫານ ປະຊາຊົນ, ຂ້າລາຊະການທຸກທ່ານນັ້ນ ໃຫ້ຄວາມສຳຄັນກັບການສະເຫຼີມສະຫຼອງວັນກອງທັບແຫ່ງຊາດ. ຖ້າບໍ່ມີທະຫານ, ຖ້າບໍ່ມີກອງທັບ, ຖ້າບໍ່ມີຜູ້ໃດປົກປ້ອງເນື້ອທີ່ດິນແລ້ວ, ຊາດຂອງເຮົາກໍບໍ່ມີ ພີ່ນ້ອງ. ຢ່າໄປຫຼົງລືມກັບຄວາມສຳຄັນຂອງທະຫານກອງທັບແຫ່ງຊາດ. ແມ້ແຕ່ເພິ່ນມໍລະນະພາບໄປແລ້ວກໍຕາມ, ເພິ່ນເສຍຊີວິດໄປແລ້ວກໍຕາມ, ແຕ່ຈິດໃຈຂອງເພິ່ນ, ເພິ່ນຍັງຢູ່ນຳພວກເຮົາ. ຄຸນງາມຄວາມດີຂອງພວກເພິ່ນຍັງຢູ່ກັບພວກເຮົາ. ເຮົາຈຶ່ງເຮັດວັນສະເຫຼີມສະຫຼອງວັນກອງທັບແຫ່ງຊາດຂຶ້ນ ເພື່ອລຶກເຖິງບຸນຄຸນຂອງບັນພະບຸລຸດຜູ້ທີ່ຍອມເສຍຊີວິດໃຫ້ແກ່ພວກເຮົາ, ໃຫ້ພວກເຮົາໄດ້ມີຊີວິດອິນຊີ ຢູ່ດີກິນດີເໝືອນກັບທຸກວັນນີ້ເນາະ ພີ່ນ້ອງ. ໃຫ້ເຂົ້າໃຈການທຳງານຂອງສາມເຫຼົ່າທະຫານກ້າ ທຸກຂັ້ນທຸກຕອນ ລ້ວນແລ້ວແຕ່ມີຄວາມໝາຍທັງໝົດ ພີ່ນ້ອງເນາະ. ຂ້າພະເຈົ້າກໍຂໍເປີດສາຍໃຫ້ທ່ານໂທເຂົ້າມາໄດ້ເນາະ. ເວົ້າຫຼາຍມັນກໍຫຼາຍ, ຖ້າບໍ່ຈະໃຫ້ຂ້າພະເຈົ້າເວົ້າໄປຕອນໃດ ຂ້າພະເຈົ້າກໍເວົ້າໄດ້, ເວົ້າເລື່ອງການເມືອງ ເພາະມັນຢູ່ໃນສາຍເລືອດຂອງຂ້າພະເຈົ້າ. ສິ່ງທີ່ຂ້າພະເຈົ້າຈະຂອບໃຈນຳພໍ່ແມ່ພີ່ນ້ອງປະຊາຊົນນັ້ນ ຄືການສະໜັບສະໜູນນ້ຳໃຈ ພີ່ນ້ອງ, ຄືການສະໜັບສະໜູນນ້ຳໃຈ ຊ່ວຍເຫຼືອໃຫ້ພວກເຮົານີ້ສາມາດຢືນຕົວໄດ້, ໃຫ້ພວກເຮົານີ້ລຸກຂຶ້ນມາລວມກັນ ສາມັກຄີກັນໄດ້. ສາມັກຄີແນວໃດ? ສາມັກຄີກໍຫຼາຍແບບ ພີ່ນ້ອງ, ຫຼາຍວິທີການສາມັກຄີນະ. ສາມັກຄີຄົນລະຄັ້ງ ຄົນລະບ່ອນນີ້ກໍບໍ່ໄດ້ອີກ ພີ່ນ້ອງ. ສະບາຍດີຂ້ານ້ອຍ. ສະບາຍດີຂ້ານ້ອຍ ຍາພໍ່. ສະບາຍດີ. ສະບາຍດີ. ໂດຍ ສະບາຍດີຂ້ານ້ອຍ. ຂອບໃຈຫຼາຍໆ ຕອນແລກມານະ ອັນນາ ຜູ້ຂ້າທຳມະຊາດ ໃນນາມທະຫານກ້າຜູ້ໜຶ່ງ ໃນນາມອັນນາ ປະຊາຊົນລາວຜູ້ຮັກຊາດທົ່ວປະເທດເດີ. ຜູ້ຂ້ານີ້ມີບັນຫາຢາກຖາມ ອັນນາ ໂທຫາທ່ານ ດຣ. ພາລີ ຫຼາຍສິ່ງຫຼາຍແນວ, ແຕ່ບັນຫາສຳຄັນທີ່ຢູ່ໃນໃຈນີ້ກໍ ກ່ອນອື່ນຢາກໃຫ້ ອັນນາ ຢາກຂໍລົມນຳກັບອັນນັ້ນ ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີລາວນະ ວ່າລະບອບຄອມມິວນິດນີ້ເປັນສິ່ງທີ່ເຮົາບໍ່ຕ້ອງການແລ້ວ. ມັນສ້າງບັນຫາໃຫ້ແກ່ລາວຫຼາຍໆໂພດ. ລາວບໍ່ຕ້ອງການແລ້ວ ທ່ານທອງລຸນເອີຍ. ອັນ ຂໍໃຫ້ມີການປ່ຽນແປງເດີ. ຢ່າລໍຊ້າ ເພາະວ່າປະຊາຊົນຊາວລາວອົດຮົນທົນບໍ່ໄຫວແລ້ວ. ຂໍນຳພອນ ຢ່າໃຫ້ປະຊາຊົນລຸກຮືຂຶ້ນ ມັນຊິເປັນສິ່ງທີ່ບໍ່ດີແກ່ທ່ານ. ຜູ້ຂ້າຢາກຮຽກຮ້ອງໃຫ້ມີການປ່ຽນແປງໂດຍໄວ ເພາະວ່າລະບອບຄອມມິວນິດມັນບໍ່ໄດ້ເລື່ອງແລ້ວ ໂລກເຂົາບໍ່ຕ້ອງການແລ້ວ. ແມ່ນແລ້ວ. ມີແຕ່ສອງສາມປະເທດທີ່ວ່າຍັງເຫຼືອຢູ່ນີ້ກໍ ເຂົາເຈົ້າກໍປ່ຽນແປງໄປຫຼາຍແລ້ວ ມີແຕ່ບາງສິ່ງບາງແນວ. ພວກຂ້າສັງເກດເຫັນແລ້ວ ປະເທດລາວຍັງເອົາແບບຄອມມິວນິດຢູ່. ມາກ ເລນິນນັ້ນມັນບໍ່ແມ່ນຂອງດີ. ຣັດເຊຍເຂົາກໍຖິ້ມໄປແລ້ວ. ແມ່ນແລ້ວຂ້ານ້ອຍ. ແລ້ວກໍຢາກຮຽກຮ້ອງປະຊາຊົນໃນປະເທດນັ້ນແລ້ວ ຊ່ອຍກັນຮຽກຮ້ອງໃຫ້ມີການປ່ຽນແປງລະບອບການປົກຄອງ ປ່ຽນແປງຈາກຄອມມິວນິດເດີ ບໍ່ໃຫ້ມັນມີສິດມີອຳນາດຜະເດັດການຄືຊຸມື້ນີ້ ບັນດາທີ່ຄອມມິວນິດເຮົາບໍ່ຕ້ອງການແລ້ວ. ແມ່ນແລ້ວ ແມ່ນແລ້ວຂ້ານ້ອຍ. ລູກກໍຕໍ່ມາແລ້ວເນາະ ຫວຽດນາມເລີຍທີ່ມາປົກຄອງລາວ ກໍເປັນສິ່ງທີ່ເຮົາບໍ່ຕ້ອງການຄືກັນ. ເພາະສະນັ້ນ ຂໍໃຫ້ພີ່ນ້ອງຊາວຫວຽດນາມເລີຍກັບຄືນປະເທດ ໄປຢູ່ປະເທດໃຜປະເທດມັນ. ແລ້ວກໍປະຊາຊົນຊາວລາວທຸກຄົນ ຂໍໃຫ້ມີຄວາມເກັ່ງກ້າສາມາດເດີ ໃນການປົກປັກຮັກສາປະເທດຊາດບ້ານເມືອງລາວຫັ້ນນະ. ແມ່ນແລ້ວ. ຜູ້ຂ້າເຄີຍຢູ່ນຳຂະບວນການລາວເປັນລາວນັ້ນ ເມື່ອ 1945 ສະໄໝສະເດັດເພັດສະຫຼາດ ໄດ້ຂັບໄລ່ອັນນັ້ນ ຫວຽດນາມເລີຍອອກຈາກເມືອງລາວ ມາສອງສະໄໝດ້ວຍ ກັນ. ສະໄໝນັ້ນແປວ່າ ຫວຽດນາມເໜືອກໍກັບຄືນໄປປະເທດຫວຽດນາມເໜືອ ສ່ວນໄລຍະໜຶ່ງ ແຕ່ວ່າຕໍ່ມາມັນມີຄືນ ເພາະວ່າພວກນີ້ສູສີຊະນະເດ້ ເຂົາບໍ່ຍອມເດ້ ບໍ່ຍອມປະຕິບັດຕາມສັນຍາ. ແມ່ນແລ້ວ ທີນີ້ບັນຫາສຳຄັນເລີຍແມ່ນເຂົາບໍ່ປະຕິບັດຕາມສັນຍານີ້ແລ້ວ ຄືສັນຍາພວກເຂົາເລີຍນັ້ນນະ 62 73 ນີ້ນະ ເພາະວ່າເຂົາມີຄວາມໃນໃຈ ເຂົາຈະຍຶດເອົາເມືອງລາວເປັນເມືອງຂຶ້ນຂອງເຂົາ. ເພາະສະນັ້ນ ຂໍໃຫ້ພີ່ນ້ອງຊາວລາວທຸກຄົນຈົ່ງເຂົ້າໃຈເດີ. ເຮົານີ້ຊິໄປເປັນຂີ້ຂ້າຫວຽດນາມເລີຍ ບໍ່ເປັນຕາເອົາຕິ ພີ່ນ້ອງເອີຍ. ແມ່ນແລ້ວ ຄົນບໍ່ມີສິນທຳ ບໍ່ມີສິນທຳ ບໍ່ມີແນວດີນະ. ຜູ້ຂ້າຢາກເວົ້າຫຼາຍຢູ່ ແຕ່ວ່າອາກາດມັນໜາວຫຼາຍເນາະ ມື້ນີ້ເນາະ. ໂອ້ຍ ໂດຍ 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 ໂດຍ. ເອົາ ຂໍໃຫ້ທຸກຄົນຢູ່ດີມີແຮງເດີ ຊ່ອຍກັນ ຊ່ອຍກັນ ຊ່ອຍທະຫານການເດີ. ໂດຍ. ເປັນຫູເປັນຕາເດີ ຊ່ອຍກັນພະຍາຍາມຊຸກຍູ້ໃຫ້ມີການຮື້ຟື້ນເອົາສັນຍາ ອະນຸສັນຍາຄືນມາ ເພາະວ່າເປັນຊ່ອງທາງດຽວທີ່ລາວຈະໄດ້ເອກະລາດຄືນມາ ເອກະລາດປະຊາທິປະໄຕທີ່ມີຢູ່ຫັ້ນ ແຕ່ວ່າຫວຽດນາມເໜືອເຂົາທຳລາຍໄປແລ້ວ. ໂອເຄ ພີ່ນ້ອງ ສະບາຍດີເດີ ບາຍບາຍ. ຂອບໃຈຂະໜາດພໍ່ ຂອບໃຈຫຼາຍໆ. ຂອບໃຈນຳຍາພໍ່ທຳມະຊາດ ທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າເນາະ ເພິ່ນກໍເປັນຫ່ວງເປັນໃຍນຳປະເທດຊາດບ້ານເມືອງ ເມື່ອຍເພຍເທົ່າໃດກໍຕ້ອງອອກມາໃຊ້ສິດໃຊ້ສຽງ ເພື່ອດຶງຈິດໃຈຂອງລູກລາວຫຼານລາວນີ້ ໃຫ້ມີຄວາມເຂັ້ມແຂງ ແລະ ເກັ່ງກ້າ ເໝືອນກັບພວກເຮົາລາວນອກປະເທດ ເຮົາສູ້ເພື່ອປົກປ້ອງແຜ່ນດິນ ເພື່ອປົກປ້ອງແຜ່ນດິນໄວ້ໃຫ້ລູກໃຫ້ຫຼານຄົນລາວທີ່ເກີດຢູ່ໃນປະເທດລາວ. ພວກເຮົາຢູ່ຕ່າງປະເທດ ເຮົາພໍຕົວເບິດລະພີ່ນ້ອງ ທຸກຢ່າງເຮົາມີຄົບທຸກຢ່າງ ທຸກຄົນມີຄົບທຸກຢ່າງ ຄົນຢູ່ໃນຕ່າງປະເທດ. ແຕ່ຄົນລາວຢູ່ໃນປະເທດກຳລັງຈະສູນສິ້ນທຸກຢ່າງ ຈະບໍ່ມີຫຍັງຈັກຢ່າງໄວ້ໃຫ້ພໍ່ແມ່ພີ່ນ້ອງປະຊາຊົນ ຫຼື ໄວ້ໃຫ້ໂຕເອງພີ່ນ້ອງ ໃຫ້ເຂົ້າໃຈ. ສະບາຍດີທ່ານ ສະບາຍດີ. ສະບາຍດີທ່ານທີ່ຮັກແພງເນາະ. ເຈົ້າ ເຈົ້າ ເຊີນເລີຍ. ນີ້ນະ ໂອເຄ ໃຫ້ເຮົາປະກາດມາດຽວນີ້ນີ້ ເຮົາຮູ້ຈັກວ່າບັກລາວແດງມັນຕົວະ ມັນຕົວະ ມັນຕົວະເລື່ອງສິດທິມະນຸດ ມັນຕົວະໝົດ ມັນຕົວະທຸກສິ່ງທຸກຢ່າງໃນເຮົານີ້ ຕິດຕາມຂໍ້ຂ່າວຕ່າງໆ ຕ່າງໆ ຢູ່ໃນປະເທດຂອງເຂົາເຈົ້າ ບໍ່ມີເລີຍເດ້ ບໍ່ອອກເດ້. ແມ່ນແລ້ວ. ບໍ່ອອກອີ່ຫຍັງເລີຍ ອອກອີ່ຫຍັງລະ ມີແຕ່ຕົວະປິດບັງພໍ່ແມ່ປະຊາຊົນນີ້ນະ. ເຮົາຕ້ອງບອກພໍ່ແມ່ພີ່ນ້ອງປະຊາຊົນດຽວນີ້ນະ ຂໍໃຫ້ພວກເຈົ້ານີ້ ຢ່າຊິໄປເຊື່ອມັນ ຢ່າຊິໄປຟັງຄວາມມັນ. ຄູ່ມື້ນີ້ມັນຕົວະເຮົາ ບໍ່ຕົວະໃດ ພວກເຈົ້າຢູ່ໃນເມືອງລາວນີ້ນະ ພີ່ນ້ອງລາວຢູ່ໃນເມືອງລາວຫັ້ນນະ ພວກເຈົ້າເບິ່ງວ່າ ພວກເຈົ້າໄດ້ຍິນແລ້ວບໍ່ ຂ່າວເລື່ອງອັນນະ ພະຍາດອັນນະ ຈາກເມືອງຈີນນັ້ນນະ ດຽວນີ້ມັນເຕັມຢູ່ເມືອງລາວແລ້ວນະ ພະຍາດ ມັນບໍ່ເຄີຍເຂົ້າມານະ ບອກ ມັນບໍ່ບອກເລີຍນະ ມັນປິດບັງໝົດນະ. ອັນນີ້ກະອັນໜຶ່ງອັນສຳຄັນ ດຽວນີ້ມັນຕົ້ມ ມັນຕົວະ ມັນບໍ່ຈັກອີ່ຫຍັງ ມັນບໍ່ບອກ ມັນບໍ່ເຄີຍປະກາດວ່າ ອັນນີ້ເດີ ຮັກສາໂລກເດີ ອັນນີ້ ບໍ່ມີເລີຍ ທີ່ຈະຕົວະຕົ້ມພໍ່ແມ່ພີ່ນ້ອງປະຊາຊົນລາວນະ. ອັນນີ້ອັນໜຶ່ງເຮົາຕ້ອງປະກາດອັນນີ້. ຄັນມັນບໍ່ຕົວະ ມັນຄືບໍ່ປະກາດ. ເມືອງໄທເຂົາຍັງບອກເດ້ ພະຍາດໂຕນີ້ເດ້. ເມືອງລາວນີ້ບໍ່ເຄີຍອອກເລີຍ. ບໍ່ເຄີຍ ບໍ່ເຄີຍ. ລາວນີ້ເປັນຈະບອດຕິດແຜ່ນດິນຈີນຊັ້ນນີ້. ເພາະວ່າຈີນນີ້ກິນໝູກິນໝາ ກິນເຂົ້າຂອງບໍ່ຈົບບໍ່ງາມ ຕິດພະຍາດເລີຍ. ດຽວນີ້ຢູ່ໃນສະຫະລັດອາເມລິກາ ຖືຕິດຢູ່ໃນເຄື່ອງປືນນີ້ ອອກມາຈາກເຂົານີ້. ເປັນຫຍັງເລີຍ ພະຍາດຢູ່ໃນລາວແທ້ໆ ແຕ່ກໍບໍ່ມີການເປັນຫ່ວງເປັນໃຍຂອງເຂົາເຈົ້າ. ວ່າມາແລ້ວວ່າໄປ ອະທິປະໄຕ ອະທິປະໄຕ ແຕ່ພໍ່ແມ່ປະຊາຊົນນີ້ກິນດີ ຢູ່ດີມີແຮງແລ້ວນີ້ ຢູ່ດີຈັ່ງໃດ? ຄັນວ່າຢູ່ດີ ຫຼືວ່າ ໂອເຄ ເສລີອະທິປະໄຕ ກໍຕ້ອງຮູ້ຈັກເຂົາເຈົ້າອະ ຕ້ອງບອກເຂົາເຈົ້າລະວ່າ ດຽວນີ້ພະຍາດເກີດຢູ່ໃນເມືອງຈີນເດີ ມັນຊິລົງໄປເມືອງລາວເດີ. ມັນກໍບໍ່ບອກ ອີ່ຫຍັງກໍບໍ່ບອກ ມີແຕ່ດີໝົດ ໂອເຄ ບໍ່ຕາຍ ມີແຕ່ບໍ່ຕາຍນະ. ອັນນີ້ນະ ເຮົານີ້ ອັນນີ້ນະ ເຮົານີ້ມາຄິດວ່ານີ້ນະ ພວກອັນນີ້ນີ້ ສະໝອງມາປັນຍາກ້ວຍ ສະໝອງມາປັນຍາກ້ວຍ ໄປຍັງຟັງແຕ່ຄວາມແກ້ວຄໍມັນຢູ່ຫັ້ນ. ໂອເຄ ເຮົາຕ້ອງບໍ່ໃຫ້ດ່າໄປແກ້ວໂຕນີ້ນະ ໃຫ້ພະຍາດຈາກຈີນນະ ມາສະມາເນຍ ມາກິນຮາໂນ້ຍໃຫ້ຈົນມັນໝົດ ເພາະວ່າຮາໂນ້ຍນີ້ເປັນຄົນບໍ່ດີ ຮາໂນ້ຍນີ້ ຮາໂນ້ຍກິນໝາ ຮາໂນ້ຍນີ້ ຮາໂນ້ຍເຮັດສ້າງບາບສ້າງກຳໃສ່ມະນຸດນີ້. ດຽວນີ້ມັນເບິ່ງແລ້ວ ມັນເບິ່ງ ມັນອອກມາຈາກຈີນພຸ້ນ ມັນຕ້ອງໄດ້ກິນພວກຮາໂນ້ຍນີ້ ກິນໝົດ. ບໍ່ຕ້ອງທຳລາຍມັນ ເຮົາບໍ່ຕ້ອງໄປຖືສາມັນດອກ ປ່ອຍມັນໂລດ. ອັນໃດມັນເຮັດມັນຫຍັງ ເຮົາເອີ້ນມັນ ໂອເຄ ໃນໂລກນີ້ເອີ້ນພະ ເອີ້ນເຈົ້າ ເອີ້ນໝົດ ໂອເຄ ເອີ້ນໝົດທຸກສິ່ງຢ່າງ ໂອເຄ ປີສາດຕ່າງໆເລີຍ ໂອເຄ ໄປກິນຮາໂນ້ຍດຽວນີ້. ດຽວນີ້ມັນມາຈາກເມືອງຈີນ ເພາະວ່າຮາໂນ້ຍນີ້ມັນບໍ່ດີ ຮາໂນ້ຍນີ້ຄົນສໍ້ໂກງພໍ່ແມ່ພີ່ນ້ອງປະຊາຊົນຄົນລາວນີ້ນະ. ໂອເຄ ຜູ້ໃດຫາກທຳລາຍຄົນລາວແບບນີ້ ເຈົ້າກໍຂໍໃຫ້ເຈົ້າໄດ້ຮັບບາບກຳຂອງເຈົ້າ ກໍແມ່ນໄດ້ເຈັດຊົ່ວໂຄດ 100 ຊົ່ວໂຄດຂອງຮາໂນ້ຍ ໃຫ້ເກີດເປັນມາ ໃຫ້ນ້ຳຖ້ວມ ໃຫ້ຈັ່ງໄປໝົດຮາໂນ້ຍນີ້ ໃຫ້ເປັນໜອງເປັນທະເລໄປໝົດ. ໂອເຄ ຄັນມັນຍັງບໍ່ວ່າງນີ້ນະ ຄວາມວ່າສາບແຊ່ງຕົວນີ້ອາດຈະເກີດຂຶ້ນໄດ້ ນີ້ເດ້ ຄູ່ມື້ນີ້ ອັນນີ້ເຮົາຕ້ອງສາບແຊ່ງມັນບໍ່ນີ້ ສາບແຊ່ງມັນໂລດ. ເອີ້ນພີ່ເອີ້ນນ້ອງຢູ່ ຕ້ອງສາບແຊ່ງມັນໂລດ. ໃນອະນາຄົດຂ້າງໜ້າ ຂ້າພະເຈົ້າວ່າຢ່າງນີ້ເດີ ອັນນ່າ ຄັນວ່າພໍເປັນໄປໄດ້ນີ້ ຂ້າພະເຈົ້າຢາກປຶກສາຫາລືກັບທ່ານຫັ້ນນະ. ມື້ນີ້ຂ້າພະເຈົ້າມີໂອກາດດີ ຢາກລົງມືກັບທ່ານນີ້ ຄືຄັນວ່າເຂົາເອີ້ນມັນຂຶ້ນມາອີກນີ້ ເລື່ອງສິດທິຂອງມະນຸດນີ້ນະ ໃຫ້ເຮົານີ້ເຕົ້າໂຮມກັນໂລດ ໃຫ້ທ່ານເປັນຫຼັກ ໃຫ້ທ່ານເປັນຫຼັກໂລດ ຂໍໃຫ້ທ່ານເອົາ ເອີ້ນຄົນລາວນີ້ມາເຕົ້າໂຮມກັນນີ້ ໃຫ້ເຕົ້າໂຮມກັນໄດ້ ແນວໃດກໍໃຫ້ມັນໄດ້ ຄົນລາວນີ້. ຄັນບໍ່ດັ່ງນັ້ນ ເຮົາຈະເສຍໄປເລີຍ. ໂອເຄ ເຮົາບໍ່ຟັງດອກຄົນອື່ນນະ ມາຕົວະມາຕົ້ມເຮົາ ບໍ່ຟັງດອກກຸ່ມຄົນອື່ນທີ່ວ່າບໍ່ຟັງ ເຂົາບໍ່ຈັກພວກມັນ ບໍ່ເບິ່ງພວກເຮົາເບິ່ງນີ້ ເຮົາຕ້ອງເບິ່ງແບບນີ້. ຄັນແມ່ນວ່າມັນ ເຂົາເອີ້ນມັນອີກ ໃນອະນາຄົດຂ້າງໜ້ານີ້ 5 ປີຂ້າງໜ້ານີ້ ໄດ້ມີຊີວິດ ຍັງມີຊີວິດຢູ່ ໃຫ້ເອົາຕົວນີ້. ໃນເມື່ອມັນໄປລາຍງານສິດທິມະນຸດ ເຮົາຕ້ອງຕໍ່ສູ້ມັນເລື່ອງສິດທິມະນຸດ ເພາະວ່າມັນບໍ່ໄດ້ລາຍງານເລື່ອງສິດທິຂອງອັນນັ້ນ ອະທິປະໄຕຂອງມັນ ມັນບໍ່ລາຍງານເລື່ອງການປ່ຽນແປງຂອງມັນ ມັນລາຍງານສິດທິມະນຸດ. ເຮົາຕ້ອງຈັບ ດຣ. ສົມບັດ ສົມພອນ ນາງຫ້ວຍນີ້ ຫຼືວ່າຜູ້ໃດຜູ້ໜຶ່ງໃນອະນາຄົດຂ້າງໜ້າ ມັນກໍຊິຈັບຢູ່ດອກ. ເຮົາຕ້ອງເອົາຕົວນີ້ ເຮົາຕ້ອງຈັບ ດຣ. ອັນນ່າ ເມຍ ດຣ. ສົມບັດ ສົມພອນນີ້ ມື້ໃດເຂົາເອົາ ເຂົາໄປຖາມມັນ ໃຫ້ ດຣ. ສົມບັດ ສົມພອນນີ້ ຕ້ອງໄປຖາມມັນຕໍ່ໜ້າ ຖ້າເຮົານີ້ ໂອເຄ ຄົນລາວນີ້ທົ່ວໂລກໂລດ ໃຫ້ແຫ່ຂະບວນໂລດ ໃຫ້ເຈົ້າ ໃຫ້ນານາຊາດນີ້ຮັບຮູ້ວ່າ ໂອເຄ ລາວນີ້ຍັງຄືນດື ໂອເຄ ປົກປ້ອງທີ່ວ່າເຮັດການ ຫຼືວ່າທຳລາຍພໍ່ແມ່ປະຊາຊົນນີ້ ມັນບໍ່ເຮັດຕາມເສລີອະທິປະໄຕຂອງເຂົາ ຕາມມັນບອກ ມັນບອກ. ຄາວນີ້ເຮົາຕ້ອງຈຳໄວ້ຕົວນີ້ ຫົວຂໍ້ນີ້ນະ ຂ້າພະເຈົ້າຄິດວ່າ ອັນນ່າ ທ່ານທຸກຄົນ ຫຼືຜູ້ໃດຜູ້ຟັງກໍແລ້ວ ຜູ້ໃດກໍແລ້ວແຕ່ ນາຍທະຫານ ທະຫານເກົ່າໆກໍແລ້ວແຕ່ ຕ້ອງຊ່ອຍກັນ ຊ່ອຍກັນ. ບໍ່ແມ່ນເຮົາຊິໄປຖ້າໃຫ້ຄົນຖືກໃຈບໍ່ ຜູ້ໃດຜູ້ນັ້ນ ຜູ້ໃດມີຫົວຕ່າງໆອອກມາ ແລ້ວກໍຊ່ອຍກັນປຶກສາ ອ້າຍຮູ້ນ້ອງ ນ້ອງຮູ້ ອ້າຍຮູ້ສອງ ນ້ອງຮູ້ໜຶ່ງ ເວົ້າກັນ. ຫຼັງຈາກນັ້ນນະ ເລື່ອງອື່ນໆເຮົາຈະເວົ້າກັນມາຕ່າງຫາກ. ອັນນີ້ເຮົາຕ້ອງປົກປ້ອງ ເຮົາຕ້ອງບອກຫາວິທີໃຫ້ທັບມ້າງຕົວນີ້ໃຫ້ມັນໄດ້. ຂ້າພະເຈົ້າມີ ຖ້າເມື່ອໃດຂ້າພະເຈົ້າຫາກພົບກັນກັບທ່ານໄດ້ ໂຄງການ 18 ຂໍ້ຢູ່ນຳຂ້າພະເຈົ້າ ຢູ່ຕົວໂກງມັນ ຕົວໂກງຢູ່ນີ້ ຢູ່ນີ້ ໂຄງການ 18 ຂໍ້ ຕົວຂໍ້ສັນຍານີ້ຢູ່ນີ້. ຄັນເຮົາທຳໄດ້ຕົວນີ້ ແລ້ວເຮົາບາດແລ້ວ ເຮົາຈະສາມາດເຂົ້າໄປໄດ້ ໂອເຄ ຮອດເຈົ້າຊີວິດພຸ້ນແລ້ວ ມັນຂ້າພໍ່ແມ່ປະຊາຊົນນີ້ເດ້ ມັນວ່າ ໂອເຄ ມັນບໍ່ໄດ້ຂ້າ ໝາຍການສັນຍານີ້ມັນວ່າ ໂອເຄ ລາວລວມລາວ ແມ່ນບໍ່? ນັ້ນນະ ແມ່ນບໍ່ລະ? ເສລີພາບອະທິປະໄຕ ຫຼືວ່າສ້າງປະເທດຊາດລວມກັນ ແມ່ນບໍ່ລະ? ມາແລ້ວມັນໄປຂ້າເຮົາ ຕົວນີ້ນີ້ ດຽວນີ້ໂຄງການຕົວນີ້ຢູ່ນຳຂ້າພະເຈົ້ານີ້ ຂ້າພະເຈົ້າກັນວ່າ ເມື່ອໃດຂ້າພະເຈົ້າເຫັນ ຂ້າພະເຈົ້າຊິກັອບປີ້ໃຫ້ທ່ານ ຕົວນີ້ ອັນນີ້ມີແນ່ນອນນີ້. ເຈົ້າ. ຂ້າພະເຈົ້າຄິດວ່າແບບນັ້ນ ໂອເຄ ຕ້ອງໃຫ້ທ່ານນັ້ນເອີ້ນຄົນລາວໃຫ້ມັນເຂົ້າໃນ ເພາະວ່າຜູ້ນາຍທະຫານເຂົາເຈົ້າກໍເກົ່ານີ້ກໍເກົ່າ ອາຍຸເກົ່າ ແກ່ຊະລາແລ້ວ ກໍຄັນເຂົາເຈົ້າຢາກພັກຜ່ອນກໍບໍ່ເປັນຫຍັງ ບາງເທື່ອເຂົາເຈົ້າກໍເຖົ້າແລ້ວ ເຂົາກໍຄິດບໍ່ໄດ້ ພໍບໍ່ທັນແລ້ວ ອັນນີ້ກໍຜູ້ໃດທີ່ວ່າຍັງ ໂອເຄ ໄປໄດ້ ສະໝອງດີ ໂອເຄ ໄປໄດ້ ຍ່າງໄດ້ ສຶກສາເທົ່ານີ້ຕ້ອງຊ່ອຍກັນ. ອັນນີ້ຂ້າພະເຈົ້າຄິດແນວນັ້ນ ໂອເຄ ເຮົາບໍ່ຕ້ອງທ້າ ແຕ່ວ່າເຈົ້ານາຍເກົ່າໆເຮົານີ້ ເຮົາຕ້ອງເຄົາລົບນັບຖື ເຮົາບໍ່ຕ້ອງປ່ອຍດ່າ ຄືແບບຕົວໄປປ່ອຍດ່າບໍ່ໄດ້ ແຕ່ເຮົາປ່ອຍດ່າກັບມະນຸດນີ້ມັນບໍ່ໄດ້ ເພາະວ່າມະນຸດນີ້ ເຈົ້າວ່າຄົນກໍມີຫົວໃຈຄືກັນ ເຈົ້າກໍມີຫົວໃຈຄືຂ້ອຍ ບໍ່ແມ່ນວ່າຂ້ອຍຈະອອກມາດ່າແລ້ວ ໂອເຄ ອັນນີ້ຂ້ອຍມາເອີ້ນເຈົ້າມາລວມໃຫ້ປຸກລຸກເຈົ້າ ມັນບໍ່ໄດ້ແມ່ນ ການປຸກລຸກນີ້ ເອົາຄວາມງາມຄວາມດີມາໃສ່ໃສ່ກັນ ຄົນມັນຈັ່ງຢູ່ນຳກັນໄດ້. ຄັນເຮົາປ່ອຍດ່າກັນ ໂອເຄ ຄືຕຸລໍເຮັດນີ້ ໂນ ເຂົາເຈົ້າບໍ່ເຂົ້ານຳຕຸລໍ ນຳແກງກັດນີ້ ໝໍ້ຄຳນີ້ນະ ໝໍ້ຄຳລໍນີ້ ໝໍ້ຈະທານີສີ່ຈຸດນີ້ ພວກອັນນີ້ນີ້ ພວກນີ້ແຫຼະ ເອີ້ນ ໂອເຄ ພວກນີ້ ຈຸກພວກນີ້ແລ້ວ ຕາມທີແລກນີ້ ມາດ່າເຮົານີ້ ໝູ່ນີ້ນະ ເອີ້ນຕົວອອກມາດ່າເຮົາ ພວກນີ້ແລ້ວ ແມ່ນບໍ່ ຄຳຮ້ອງນີ້ນະ ໝໍນີ້ລະ ໝໍນີ້ນີ້ ແມ່ນຄົນນີ້ ໝໍນີ້ໄປສ້າງເລື່ອງໃສ່ຄົນລາວນີ້ ເຮົາຮູ້ມັນດີແລ້ວ ມັນໄປເຕະກັດ ມັນຢູ່ໃສ? ໂອເຄ ສູງສຸດຂອງເຕະກັດມັນບໍ່ມີ ໃນອາເມລິກາບໍ່ມີ. ສູງສຸດຢູ່ໃນອາເມລິການີ້ ໜຶ່ງ ລູກເຈົ້າຊີວິດ, ສອງ ນາຍພົນສຸດໃຈ ເທົ່ານັ້ນ. ຄົນລາວເຮົາບໍ່ມີດອກ ນອກຈາກນີ້ບໍ່ມີ. ຈະໄປປຶກສາໃນເຕັກຊັສເອີຍ ອັນໃດໜຶ່ງ ບໍ່ມີຫຍັງ. ພວກອັນນີ້ມີແຕ່ວ່າດ່າຄົນ ພວກອັນນີ້ເຮົາຮູ້ຈັກເຂົາເຈົ້າແລ້ວ ເຮົາບໍ່ຕ້ອງເຂົ້າກຸ່ມໂຕນີ້. ຂ້າພະເຈົ້າບອກໃຫ້ ຕ້ອງເຊື່ອຟັງເດີ ໂຕນີ້ເດີ. ຕ້ອງເຊື່ອຟັງທຸກຄົນເຮົາ ຄົນລາວເຮົານີ້ ດຽວນີ້ນີ້ ຄັນເຮົາເຂົ້າຖືກນີ້ ເຮົາຈະທັບໄດ້ແບບນີ້ນະ ເຮົາຈະທັບໄດ້ ທັບໄດ້ບໍ່? ອັນໂຕອັນນັ້ນມັນປິດບັງຢູ່ນີ້ບໍ່? ເປັນຫຍັງ ດອກເຕີ ຟາລີ ດອກເຕີ ຟາລີ ຄິດຈັ່ງຊີ້ ເຈົ້າຄິດໄປຈັ່ງຊີ້ບາດ. ໂອເຄ ດອກເມຍ ດອກເຕີ ສົມບັດ ສົມພອນ ເຮົາຈັບເອົາ ດອກເຕີ ສົມບັດ ສົມພອນ ເມຍລາວນີ້ ລາວຮູ້ວ່າໄປໄດ້ອອກໄດ້ ລາວສາມາດເຂົ້າໄປໄດ້. ໃນເມື່ອວ່າເຂົາເຂົ້າບ່ອນໜຶ່ງ ຄິດວ່າໃນອະນາຄົດຂ້າງໜ້າ ເອົາໃຫ້ລາວໄປນັ່ງຢູ່ຫັ້ນໂລດ ໄປນັ່ງໂລດ. ເພາະວ່າເວລາມັນເຂົ້າມາໄປພຸ້ນ ມັນໄປອັນນ່າ ເວລາເຂົາເອີ້ນມັນ ເຂົາບໍ່ໄດ້ເອີ້ນເລື່ອງອະທິປະໄຕ ເຂົາບໍ່ໄດ້ເອີ້ນເລື່ອງຕ່າງປະເທດ ເຂົາເອີ້ນມານີ້ນະ ເຂົາເອີ້ນເລື່ອງສິດທິຂອງມະນຸດ. ເຈົ້າເຮັດໃຫ້ມະນຸດຖືກຕ້ອງປອງດອງແລ້ວບໍ່? ເຈົ້າໃຫ້ມີຄວາມຍຸຕິທຳນຳເຂົາບໍ່? ດຽວນີ້ມັນບໍ່ມີແບບນີ້. ເຮົາເອົາມາໂຕນີ້ທັບມັນໂຕນີ້ນີ້ ນາງມວຍເດ້. ຄັນວ່ານາງມວຍໄດ້ໄປຄຸກ ອ້າວ ອາເມລິກາເຂົາດ່າກັນເດ້ ຄູ່ມື້ນີ້ເຂົາຍັງທຳ ເຂົາຍັງອິມພີດເດ້. ບໍ່ມີໃຜຕິດຄຸກ. ເປັນຫຍັງແຕ່ວ່ານາງມວຍເວົ້າໜ້ອຍໜຶ່ງ ເບິ່ງໄປຕິດຄຸກ. ອັນນີ້ເຮົາຕ້ອງກຳເອົາໂຕນີ້ ອັນນີ້ເຮົາຕ້ອງເອົາຫົວຂໍ້ມັນ ທອບປິກໂຕນີ້ ເຮົາຈະເວົ້ານີ້ນຳກັນ. ຂໍໃຫ້ທ່ານ ໂອເຄ ເອີ້ນພີ່ນ້ອງ ພໍ່ແມ່ພີ່ນ້ອງປະຊາຊົນ ເອີ້ນມາໝົດ ໂອເຄ ໂອເຄ ທຸກຄົນ ຜູ້ໃດຫາກວ່າຍັງມີຈິດໃຈ ໂອເຄ ສາມາດໃຫ້ລຸກຂຶ້ນນຳກັນ ລຸກຂຶ້ນ ເຮົາບໍ່ຕ້ອງຖ້າ. ແຕ່ວ່າຄືກັບເຈົ້ານາຍເຮົານີ້ ໂອເຄ ທ່ານນາຍພົນສຸດໃຈ ລາວກໍເຖົ້າໄປແລ້ວເດ້ ລາວກໍວ່າແກ່ຊະລາແລ້ວ ບາງເທື່ອກໍລາວຫຼົງໆລືມໆເນຍ ເຮົາຊິຄຸມລາວກໍບໍ່ໄດ້. ໂອເຄ ຜູ້ໃດຍັງມີຄວາມຮູ້ຄວາມສະຫຼາດ ຮຽນເຖິງແບບນີ້ ການເມືອງດີໆນີ້ ເອົາມາໂຮມກັນບ່ອນດຽວກັນ ແລະ ເຮົາຈະບໍ່ເຂົ້າກັບຕຸລາພວກນີ້ດ້ວຍ ເພາະວ່າຕຸລານີ້ສ້າງຄວາມແຕກແຍກກັບຄົນລາວເຮົານີ້ ໃຫ້ລາວຢູ່ກຸ່ມຂອງລາວເອງ ໂອເຄ ໃຫ້ລາວຢູ່ໂລດກຸ່ມກັບລາວເອງ ແຕ່ເຮົາບໍ່ຕ້ອງຄອຍດ່າລາວໃນອະນາຄົດຂ້າງໜ້າ ໃຫ້ລາວບໍ່ດ່າເຮົາ. ດຽວນີ້ລາວ ແຕ່ລາວນີ້ ເຮົາເຮັດຂອງເຮົານີ້ ເຈັບແສບທີ່ສຸດ ແລະກະເສຍຫາຍທີ່ສຸດ ປະເທດນີ້ຈົນເປັນມືທຶນ ປະຊາຊົນລາວໄດ້ອັບອາຍໝົດ ລາວເຮັດຜູ້ດຽວໝົດ ແມ່ນບັກຫຼໍ່ນີ້ ບັກແມວໂຕນີ້ນີ້. ອັນນີ້ເຮົາຕ້ອງເບິ່ງໂຕນີ້ ຢ່າຫຼົງລືມວ່າເຫັນມັນເວົ້າດີແລ້ວ ໂອເຄ ໄປນົບມືມັນແນ່ນອນ ບໍ່ແມ່ນເດ້ ມັນທຳລາຍເຮົາແລ້ວເດ້. ການເສຍຫາຍມັນເສຍໜັກໜ່ວງແລ້ວ ທີ່ລາວເຮັດນີ້ ລາວຍອມເຮັດ ເພາະວ່າລາວເປັນຄູ່ມືນີ້ ມັນກໍຊິມີຫຍັງ ພຸ້ນ ດຽວນີ້ໄປເວົ້າເລື່ອງວັດເລື່ອງວາຂອງພະເຈົ້າ ຂຶ້ນຢູ່ໃນອິນເດຍ ມັນວັດກໍມັນເລື່ອງຂອງເຂົາ ມັນເປັນເລື່ອງນະ ວັດນີ້ມັນບໍ່ໄດ້ເຂົ້າກັບການເມືອງ ສາສະໜາກັບການເມືອງນີ້ມັນໄປຄົນລະຢ່າງ. ດຽວນີ້ມັນໄປຫາເວົ້າພະເຈົ້າໝົດພຸ້ນ ມັນຄືຖືກຄົນເມືອງນີ້ບໍ່ມີສາສະໜານີ້ຕາຍໄປໝົດ ຄົນເມືອງນີ້. ອັນນີ້ນີ້ ເລື່ອງວັດວານີ້ເຮົາບໍ່ໄດ້ດ່າ ບໍ່ໄດ້ດ່າ ວັດດີ ຄູບາດີ ເຮົາກໍນັບຖືອັນນັ້ນເປັນສາສະໜາ. ຄັນຄູບາປ້ອງ ກໍດ່າມັນ ຄັນເຮົາຄືກັນກັບໄປສ້າງຢູ່ອິນເດຍນີ້ ເຮົາບໍ່ຕ້ອງດ່າເຂົາເຈົ້າດອກ ເຮົາບໍ່ຕ້ອງດ່າເຂົາເຈົ້າ ເຂົາເຈົ້າເຮັດສ້າງເລື່ອງຂອງເຂົາ. ເພາະວ່າສາສະໜາກັບອັນນີ້ ເຈົ້າ ເລື່ອງສາສະໜາກັບອັນນ່າ ການເມືອງນີ້ເຂົາບໍ່ເຂົ້າກັນເດ້ ເຂົາແຍກອອກກັນເດ້. ບໍ່ແມ່ນຈະຊິເວົ້າການເມືອງແລ້ວເວົ້າເຖິງວັດເຖິງວາ ເບິ່ງການເມືອງນີ້ນະ ແຕ່ຕຸລານີ້ພໍ ອັນນີ້ມັນບໍ່ຖືກເຈົ້າແລ້ວ ຂ້ອຍຕັ້ງອັນນີ້ແນ່ນອນ ເຈົ້າ ມັນບໍ່ຈັກອີ່ຫຍັງແນວໂຕນີ້. ອັນນີ້ໃຫ້ລະພີ່ນ້ອງຈື່ຈຳເອົາໄວ້ເດີ ຈື່ຈຳເອົາໄວ້ເດີ ສາສະໜາ ການເມືອງນີ້ເຂົາບໍ່ໄດ້ຢູ່ນຳກັນ ເພາະວ່າເອົາພົບນີ້ ວາຕິກັນນີ້ນະ ວາຕິກັນນີ້ນະ ພວກພະສັງຄະລາດໃຫຍ່ໆນີ້ຢູ່ອັນນ່າ ຢູ່ວາຕິກັນພຸ້ນ ອິຕາລີພຸ້ນ ເຂົາບໍ່ໄດ້ເຂົ້ານຳລັດຖະບານເດ້. ອັນນີ້ມັນຕ່າງກັນເດ້ ພວກສາສະໜາ ການເມືອງໂຕນີ້ຕ່າງກັນເດ້. ການເມືອງພະເຈົ້າຕ່າງກັນເດ້ ການເມືອງຂອງລັດຖະບານນີ້ຕ່າງກັນເດ້. ບໍ່ແມ່ນຊິໄປເວົ້າ ໂອເຄ ໄປເວົ້າເພື່ອການເມືອງລະ ເຂົາເລີຍໄປເວົ້າເລື່ອງສາສະໜາ ໂນ ມັນຜິດ. ໝໍນີ້ມັນຫາເງິນແລ້ວນະ ມັນຢາກຄອຍດ່າລະງະ ມັນວ່າມັນຢາກແກ້ແຄ້ນ ມັນວ່າຄົນມັນຕາຍ ໃຜກໍຕາຍຄືກັນຢູ່ເມືອງລາວ. ຄັນເຈົ້າບໍ່ຕາຍຢູ່ເມືອງລາວ ເຈົ້າກໍໜີອອກຈາກເມືອງລາວ ເຈົ້າບໍ່ຕ້ອງຕໍ່ສູ້ ເຈົ້າຢູ່ເມືອງລາວ ເຈົ້າຕ້ອງສູ້ເວລາສັດຕູມານີ້. ອັນນີ້ ຈັບເອົາໂຕນີ້ນີ້ ມັນມີເວົ້າເລື່ອງໝໍນີ້ ໃນອະນາຄົດຂ້າງໜ້ານີ້ ເຮົາເຫັນແລ້ວ ລາວແດງໃນດຽວນີ້ນີ້ ຄັນແມ່ນເຈົ້າອ່ານບໍ່ ມື້ນັ້ນຂ້ອຍອ່ານເບິ່ງໜັງສືເຈົ້າ ເຈົ້າ ບໍ່ແມ່ນໜັງສື ຂ້ອຍອ່ານເບິ່ງຂອງເຈົ້າ ອັນນັ້ນ ຄລິບເຈົ້າອອກມາ ເຈົ້າເອົາອອກມາໃນຄລິບນັ້ນ ໝໍນັ້ນແລ້ວແກເວົ້າໃນເກົ້ານີ້ເກົ້ານັ້ນ ໂອເຄ ໂອເຄ ຈຸກນີ້ຈຸກນັ້ນ ຂັ້ນນີ້ຂັ້ນນັ້ນ ກໍສະແດງວ່າມັນຕົວະແລ້ວ. ຄັນນາຄູທີ່ວ່າມັນອອກມາເວົ້າຈິງໃຈແທ້ໆນີ້ ເຂົາປະຕິບັດເດ້ ມັນອ່ານໜັງສື ມັນເບິ່ງເຈົ້າ ມັນອ່ານໜັງສື ມັນເບິ່ງເຈົ້າ ໃຜກໍອ່ານອອກໝົດທຸກຄົນ ເພາະວ່າຢູ່ອາເມລິການີ້ ໃຜກໍຮຽນໝົດ ເຮົາບໍ່ໄດ້ເປັນຄົນໂງ່ແລ້ວນີ້ ເຮົາສະຫຼາດກວ່າມັນແລ້ວມື້ນີ້. ອັນນີ້ເຮົາຂໍແຕ່ວ່າສົມສະຫວັດມານີ້ ມາຢາມແມ່ອາເມລິການີ້ ຄັນລາວບໍ່ເມືອສົ່ງສົບລາວໄດ້ ຂ້ອຍເຕະກວ່ານີ້ ເອົາຊຸດນີ້ລາວມາໂລດ ນີ້ ສົມສະຫວັດບໍ່ສາມາດມາເມືອງອາເມລິກາອີກ ແລະກໍບໍ່ສາມາດຕິດຕໍ່ລາວນອກອີກ ຈົນຊົ່ວຊີວິດຂອງລາວໝົດແລ້ວ ເພາະວ່າລາວມາຕົວະເຮົາເດ້. ອັນນີ້ເຮົາຕ້ອງຈື່ຈຳໄວ້ເດີພີ່ນ້ອງເດີ. ເລື່ອງກະລາວເວົ້າ ເລື່ອງແກເຂົາເວົ້າ ອັນນັ້ນແກຄືຄູ່ມື້ນີ້ ມາຕຸລາເອົາມາເວົ້າແນວແກ ເອົາຫົວໄກສອນອອກ ເອົາບັກສຸພານຸວົງຂຶ້ນນີ້ ມັນສອງຄົນນີ້ມັນເປັນຄອມມິວນິດໃດ໋ ແມ່ນບັກສຸພານຸວົງໃດ໋ ມັນບັກນີ້ລະໄດ້ກໍ່ສ້າງທີແລກນີ້ໃດ໋ ຈະເຫັນບໍ່ ຖ້ຳມັນມີສາມຖ້ຳຢູ່ໃນພາກເໜືອພຸ້ນ ຖ້ຳໄກສອນ ຖ້ຳຄຳໄຕ ຖ້ຳສຸພານຸວົງ ແມ່ນພວກນີ້ແຫຼະເຮັດເຮົາຄູ່ມື້ນີ້ ເຮັດ ໃຫ້ເອົາອ່ານໂຕນີ້ ຖ້ຳຢູ່ໃນວຽງໄຊນີ້ ມັນມີສາມຖ້ຳ ໃນຖ້ຳສຸພານຸວົງ ຖ້ຳຄຳໄຕ ຖ້ຳໄກສອນນີ້ ມັນມີສາມຖ້ຳ ແລ້ວເປັນຫຍັງຊິໄປວ່າເອົາບັກໄກສອນນີ້ລົງ ເອົາບັກສຸພານຸວົງ ກໍສະແດງວ່າເອົາຄືບັກຄອມມິວນິດຄືກັນ ຄັນວ່າຊິເອົາລົງ ເອົາລົງໄປໝົດໂລດ ບໍ່ໃຫ້ຢູ່ໂລດ ພວກລາວແດງນີ້ ບໍ່ໃຫ້ມີອີກ ປົກຄອງແບບນີ້ ເພາະວ່າມັນເປັນຄອມມິວນິດເດ້ ບໍ່ຄອມມິວນິດໃດ ເມຍມັນກໍເປັນແກ້ວ ຄັນວ່າໄກສອນເປັນແກ້ວ ເມຍບັກສຸພານຸວົງກັບບັກແກ້ວຫັ້ນເດ້ ກັບບັກຄຳໄຕກັບແກ້ວຫັ້ນເດ້ ມັນແມ່ນແບບ ເປັນຫຍັງຈະໄປວ່າ ໂອ້ ຂ້ອຍຊິເອົາອອກ ເອົາໄກສອນນີ້ລົງ ເອົາອັນສຸພານຸວົງນີ້ຂຶ້ນ ເອົາພໍ່ຕຸລານີ້ຂຶ້ນ ແມ່ນຫຍັງຫຍັງ ມັນບໍ່ແມ່ນ ຈະບອກ ການເມືອງອ່ອນໆແບບນີ້ນະ ຕົວະຍົວະພໍໄດ້ເງິນຢູທູບຂອງເຂົາ ແລະໃຫ້ໝູ່ຊຸດຊ່ວຍເຂົາ ຄືລາວເວົ້າແລ້ວ ຂ້ອຍປ່ອຍໄດ້ ຂ້ອຍປ່ອຍເຈົ້າ ຂ້ອຍເອົາເງິນນຳເຈົ້າ ອັນນີ້ມີຄວາມຈິງເທົ່ານັ້ນ ລາວບອກຈິງໆເລີຍນະ ແຕ່ວ່າລາວເຮັດແນວນີ້ ໃຜກໍເຫັນ ຄັນວ່າຜູ້ໃດບໍ່ເຫັນຄືຂ້າພະເຈົ້າເຫັນນີ້ນະ ມັນຍັງໂງ່ຄືເກົ່າອີກ ເຮົາຕ້ອງສະຫຼາດອັນນີ້. ສຸພານຸວົງນີ້ມັນບໍ່ແມ່ນຄົນດີເດ້ ລາວນີ້ແຫຼະສ້າງທີແລກ ລາວນີ້ແຫຼະທຳລາຍທີແລກນະ ເອົາແກ້ວນີ້ເຂົ້າມາບຸກໂຈມຕີເຮົານີ້ ໄປສ້າງທຳຢູ່ພໍ່ແມ່ປະຊາຊົນຢູ່ຝັ່ງເໜືອພຸ້ນ ແມ່ນບັກນີ້ແຫຼະ. ອັນນີ້ຂ້າພະເຈົ້າຢາກຂໍບອກ ຮຽກຮ້ອງໃຫ້ທ່ານຫັ້ນນະ ໃຫ້ທ່ານນະຕ້ອງປຸກ ໂອເຄ ຕ້ອງໃຫ້ປຸກລຸກຄົນລາວນີ້ ຄົນລາວລຸ່ມລາວເທິງນີ້ ໃຫ້ຢູ່ນຳກັນໃຫ້ມັນໄດ້ ຢ່າໃຫ້ມັນແຕກແຍກ ເພາະເຮົາຮູ້ແລ້ວດຽວນີ້ ເຮົາເຮັດຫຍັງບໍ່ໄດ້ ເຮົາປ່ອຍເຮົາສາບແຊ່ງມັນ ຮາໂນ້ຍນີ້ ຂໍໃຫ້ຮາໂນ້ຍນີ້ເປັນທະເລ ໃຫ້ເປັນທະເລ ຖ້າມັນຍັງບໍ່ຖອຍອອກ ມັນບໍ່ວາງກົດໝາຍຂອງມັນ ໃຫ້ມັນເປັນທະເລ ໃຫ້ເປັນທະເລໂລດ ມັນໃຫ້ເຈົ້າເວຂະຍາດໂລຄະຕ່າງໆນີ້ ມັນກໍຢ່າມາຈຸ້ມຢູ່ຫັ້ນໝົດ ຂ້າພະເຈົ້າກໍເຫັນຄືກັນ ເຈົ້າເຮັດທຳຄົນ ຄົນສູ້ເຈົ້າບໍ່ໄດ້ ກໍພະຍາດທີ່ເຂົ້າມາຫາເຈົ້າ. ອັນນີ້ຂໍປ່ອຍໃຫ້ຮາໂນ້ຍເດີ ຮາໂນ້ຍເຈົ້າຕ້ອງໄດ້ຮັບແບບນີ້. ເຮົາມີອັນໃດເຮົາເວົ້າໄປໝົດ ເຮົາເວົ້າໄປໝົດ. ຊາດອື່ນເຮົາບໍ່ເວົ້າ ຊາດອື່ນຄືກັນນະ ໄທ ພະມ້າ ອີ່ຫຍັງ ຂະເໝນ ເຮົາບໍ່ເວົ້າ ເຂົາບໍ່ໄດ້ຜິດເຮົາ ເຮົາເວົ້າສ່ວນໜ້ອຍນີ້ ເວົ້າໂລດ ໜ້ອຍນີ້ບໍ່ຜິດ ພະເຈົ້າວ່າບໍ່ຜິດດອກ ມັນເຮັດກ່ອນໃຫ້ເຮົາ ມັນໃຫ້ເຮົາເປັນຂີ້ຂ້ອຍຂີ້ຂ້າມາໃສ່ມັນ ມັນຊິມີຫຍັງ? ຜູ້ມື້ນີ້ໃຫ້ມັນກິນໝູກິນໝາ ຢ່າພະຍາດຢາກຈະມາກິນ ກໍຍ້ອນວ່າກິນໝູກິນໝາ ກິນເຈ້ຍກິນຫຍັງນີ້ລະ. ຜູ້ມື້ມັນຈາກໝູ່ບ້ານມັນລົງມານີ້ ດຽວນີ້ໃນລາວແດງບໍ່ເຄີຍປະກາດຈັກເທື່ອນີ້ ມີແຕ່ວ່າດີໆ ຈະເລີນ ຈະເລີນນີ້ ຮູ້ແລ້ວວ່າອາເມລິການີ້ເຂົາຢ້ານໝົດທົ່ວໂລກນີ້ ແຕ່ວ່າຄົນລາວບໍ່ເຄີຍອອກອັນແບບນີ້. ຂ້າພະເຈົ້າບໍ່ເຫັນວ່າ ໂອເຄ ຂ່າວຄົນລາວວ່າອອກ ໂອ້ ພະຍາດນີ້ເດີພີ່ນ້ອງເດີ ເຮັດນີ້ເຮັດນັ້ນເດີ ບໍ່ມີ ງຽບໄປເລີຍ ມີແຕ່ວ່າດີໄປໂລດ ດີໄປໂລດ ຕາຍກໍແມ່ນຕາຍໂລດ. ໂອ້ ແບບນີ້ນີ້ບໍ່ຈັກເດ ອັນນີ້ເຂົາເອີ້ນວ່າສະໝອງມ້າປັນຍາໄຂວ້. ຄົນໃນໂລກນີ້ນະ ເບິ່ງແຕ່ທົ່ວໂລກນີ້ນະ ໃຜກໍຢ້ານເລື່ອງພະຍາດນີ້ ຕິດຕາຍໂລດຕິດ ເມື່ອວານນີ້ 103 ຄົນ ມື້ນີ້ 50 ປາຍຄົນຕາຍນີ້ ທັງໝົດນີ້ເຂົາຕາຍນີ້ເກືອບ 700-800 ຄົນແລ້ວ 2 ອາທິດນີ້. ເຈົ້າ ດັອກເຕີຜູ້ໜຶ່ງ. ເຈົ້າ ເອົາ ສະຫຼຸບຊະ ເຈົ້າ ໂອເຄ ເຈົ້າ ຂອບໃຈ ບາຍບາຍ ບາຍບາຍ. ຂອບໃຈນຳຜູ້ຫວັງດີເນາະ ເພິ່ນກໍບໍ່ທັນ ຂ້າພະເຈົ້າກໍບໍ່ໄດ້ຊື່ເພິ່ນຈັກເທື່ອ ເພິ່ນໂທມາຫຼາຍຄັ້ງລະ ເພິ່ນກໍບໍ່ໄດ້ບອກຊື່ເພິ່ນ. ຈັ່ງໃດກໍຕາມ ດ້ວຍຄວາມຮັກ ດ້ວຍຄວາມຫວງ ດ້ວຍຄວາມແຫນພື້ນແຜ່ນດິນລາວ ພີ່ນ້ອງຈະຢູ່ທິດທາງໃດກໍຕາມ ເຮົາສາມາດຕິດຕໍ່ພົວພັນກັນໄດ້ ລົມກັນໄດ້ ຄຸຍກັນໄດ້ ເຂົ້າໃຈກັນດີ. ເລື່ອງການຮຽກຮ້ອງໃຫ້ຄົນລາວຂອງພວກເຮົາອອກມາລວມຕົວກັນ ຂ້າພະເຈົ້າກະທຳໜ້າທີ່ນີ້ມາຫຼາຍປີ ບໍ່ແມ່ນແຕ່ 4-5 ປີນີ້ ຫຼາຍປີຄືກັນ ແຕ່ສະໄໝບໍ່ທັນໄດ້ມີລາຍການທີວີ ເຮົາກໍພະຍາຍາມສຸດຂີດ ແລ້ວກໍຍັງມີຫຼາຍກຸ່ມຫຼາຍກ້ອນທີ່ອອກມາດຶງກັນ ເຊືອກເສັ້ນດຽວພີ່ນ້ອງ ເຊືອກເສັ້ນດຽວ ແຕ່ຫຼາຍພັກການເມືອງມາດຶງກັນໄປຄົນລະທາງ ແທນທີ່ວ່າຈະດຶງໄປທາງດຽວກັນ ດຶງໄປຄົນລະທາງ ຜູ້ໜຶ່ງໄປຊ້າຍ ຜູ້ໜຶ່ງໄປຂວາ ຜູ້ໜຶ່ງໄປທິດຕາເວັນອອກຕາເວັນຕົກ ຜູ້ໜຶ່ງໄປສຽງໃຕ້ ແລ້ວແຕ່ ທຸກຄົນກໍມີຄວາມຮັກຊາດ ແຕ່ແນວຄິດ ແລະ ທິດທາງມັນບໍ່ເໝືອນກັນ ມັນຈຶ່ງລຳບາກໃນການທ້ອນໂຮມ ລຳບາກພີ່ນ້ອງ ການທ້ອນໂຮມ ແມ້ແຕ່ວ່າເຮົາເຂົ້າໃຈໃນລະບົບການທວງສັນຍາ 18 ຂໍ້ກໍຄືກັນ ແຕ່ເຮົາກໍທວງໄປຄົນລະຢ່າງ ເຮົາບໍ່ໄດ້ລວມຕົວກັນທວງ ທຸກຄົນກະມີຄວາມຮູ້ຄວາມຫຼັກ ມີຄວາມສະຫຼາດຂອງໃຜຂອງມັນ ກະທວງໄປຄົນລະຢ່າງ ມັນບໍ່ເປັນກຸ່ມບໍ່ເປັນກ້ອນ ມັນຈຶ່ງບໍ່ໄດ້ຜົນ. ສາມເຫຼົ່າທະຫານກ້າພະຍາຍາມເຂົ້າລວມ ເປັນຫຍັງ MOU ຈຶ່ງເກີດຂຶ້ນ? ໃຜເປັນຜູ້ກໍ່ຕັ້ງ MOU? ຖ້າຂ້າພະເຈົ້າຖາມຄືນໄປ ພວກທ່ານຈະສະລຶງ. MOU ແມ່ນທະຫານກ້າເປັນຜູ້ກໍ່ຕັ້ງຂຶ້ນມາ ເປັນຜູ້ເລີ່ມຕົ້ນຕັ້ງ MOU ຂຶ້ນມາໃນ 2016 ກໍຍ້ອນວ່າເຮົາຢາກດຶງຄົນລາວຂອງຄົນເຮົານີ້ ທຸກພັກການເມືອງເຂົ້າມາຮ່ວມກັນແລ້ວມາຟັງ ມາວິໄຈ ເອົາຂໍ້ມູນສຳຄັນໆມາຕົກລົງກັນແລ້ວເດີນໄປນຳກັນ ເວົ້າໄປນຳກັນ. ຢູ່ໃນ MOU ນັ້ນ ລວມແລ້ວໃນ 2 ປີ ປີທີ 3 ເຮົາມີ 21 ພັກການເມືອງ 21 ພັກການເມືອງທົ່ວໂລກ ທົ່ວໂລກ. ແຕ່ຢູ່ໃນ 20 ພັກການເມືອງນັ້ນ ເວົ້າໄປໃນທິດທາງດຽວກັນ ຊຶ່ງເຮົາພູມໃຈ ເຮົາພູມໃຈທີ່ເຂົາເຈົ້າມີຄວາມເຂົ້າໃຈກັນ ແລະ ທຳງານຮ່ວມກັນໄດ້ໃນ 20 ພັກການເມືອງ ຄືເວົ້າເລື່ອງສິດທິມະນຸດເທົ່ານັ້ນ. ແຕ່ບ່ອນທີ່ເຮົາເສຍໃຈຄືບ່ອນວ່າ ຢູ່ໃນ 20 ພັກການເມືອງນັ້ນ ບໍ່ມີໃຜເວົ້າເຖິງສັນຍາອະນຸສັນຍາ ບໍ່ມີໃຜທວງສັນຍາ. ຢູ່ໃນຂໍ້ມູນໃນການໄປທວງຢູ່ໃນສະຫະປະຊາຊາດ ໄປສົ່ງສະຫະປະຊາຊາດ ບໍ່ມີຄຳວ່າທວງສັນຍາ ມີແຕ່ເວົ້າເລື່ອງສິດທິມະນຸດຢ່າງດຽວ ຊຶ່ງມັນເປັນຄົນລະທາງກັບສາມເຫຼົ່າທະຫານກ້າ ຄົນລະທາງກັນ. ບໍ່ໝາຍຄວາມວ່າໃນສິດທິມະນຸດນັ້ນ ມັນບໍ່ມີໂຄງການໃນການທວງສັນຍານັ້ນ ເຮົາຈະນ້ອຍໃຈບໍ່? ບໍ່ໄດ້ນ້ອຍໃຈ. ເຮົາພູມໃຈທີ່ວ່າຄົນລາວໃນ 20 ກວ່າພັກ 20 ພັກການເມືອງ ສາມາດລົງເອີຍກັນໄດ້ ເລື່ອງສິດທິມະນຸດກໍມີຄວາມໝາຍຄືກັນ ໃນການທວງໜີ້ທວງສິນ ຫຼືວ່າການກະທຳຜິດຂອງພັກ ແລະ ລັດ ກໍຢູ່ໃນສິດທິມະນຸດຫັ້ນ. ແຕ່ຖ້າເຮົາຕ້ອງການເອກະລາດຂອງລາວເຮົານະ ເຮົາຕ້ອງການເປັນລາວ ເຮົາຕ້ອງການມີລັດຖະບານລາວ ໂດຍບໍ່ມີປະເທດອື່ນເຂົ້າມາຢູ່ເໜືອຫົວຂອງພວກເຮົາ. ເຮົາຕ້ອງເວົ້າເລື່ອງສັນຍາ ປະເທດໃດເຂົາກໍເອົາສັນຍາຂຶ້ນມາກ່ອນ ນັ້ນຄືການເມືອງ. ແຕ່ເລື່ອງສິດທິມະນຸດນັ້ນ ມັນບໍ່ແມ່ນການເມືອງ ມັນເປັນການຄອງຊີບກັນແຕ່ລະວັນ ການຢູ່ແບບສິດທິມະນຸດ ເຂົາວ່າການ ມັນບໍ່ແມ່ນການເມືອງ. ສະນັ້ນທະຫານກ້າຈຶ່ງອອກມາຕັ້ງຂຶ້ນມາໃໝ່ດຽວນີ້. ທະຫານກ້າກຳລັງຈະພະຍາຍາມເດີນໜ້າເຂົ້າລວມກັບພັກການເມືອງທຸກພັກທີ່ມີທິດທາງອັນດຽວກັນ ຄືການທວງສັນຍາ. ຈະເປັນພັກໃດກໍຕາມ ຕິດຕໍ່ເຂົ້າມາສາມເຫຼົ່າທະຫານກ້າ ເຮົາສາມາດຄຸຍກັນໄດ້ ລົມກັນໄດ້ ແລະ ບໍ່ແມ່ນແຄ່ນັ້ນ ຂ້າພະເຈົ້າໃນນາມຜູ້ນຳຂອງທະຫານກ້າ ກໍໄດ້ຕິດຕໍ່ໄປທຸກພັກການເມືອງທີ່ເວົ້າເລື່ອງສັນຍາ ແລະ ເພິ່ນກໍເຫັນເອີຍນຳ ເຫັນດີນຳ ແລ້ວກໍຄຸຍກັນມາຕະຫຼອດ ລົມກັນມາຕະຫຼອດ. ພີ່ນ້ອງ ພວກທ່ານຈະເຫັນເອງໃນຂັ້ນຕໍ່ໄປວ່າທະຫານກ້າມີຈຸດຢືນແບບໃດກັບແບບໃດ. ໃນເລື່ອງ MOU ນັ້ນ ເຮົາບໍ່ໄດ້ປະ ເຮົາບໍ່ໄດ້ຖິ້ມ ມັນເປັນໜ້າທີ່ຂອງເພິ່ນ. ໃນເມື່ອເພິ່ນລວມຕົວກັນໄດ້ແລ້ວ ເພິ່ນເປັນຜູ້ທຳ ເພິ່ນເປັນຜູ້ເຮັດ ເພິ່ນເປັນຜູ້ຂະຫຍາຍ. ທະຫານກ້າມີໜ້າທີ່ຮັບຜິດຊອບເລື່ອງທວງສັນຍາ, ເຮົາຕ້ອງເດີນແບບສັນຍາ. ເຮົາກໍຍັງເປັນກຸ່ມດຽວກັນຄືເກົ່າ. ນີ້ຄືຄວາມສາມັກຄີ. ຢາກໃຫ້ທຸກຄົນນະ ທີ່ເບິ່ງ ແລະ ຟັງສາມເຫຼົ່າທະຫານກ້າ ໃຫ້ເຂົ້າໃຈວ່າທິດທາງຂອງສາມເຫຼົ່າທະຫານກ້ານີ້ ມັນແຕກຕ່າງກັບພັກການເມືອງອື່ນໆແນວໃດ. ຫຼາຍຄົນຄືບັກຕຸລໍ ມັນເອົາມາເວົ້າ ໂອ້ ທະຫານກ້ານີ້ອອກຈາກ MOU ແລ້ວ, ທະຫານກ້າມັນຕັ້ງ MOU ຂຶ້ນມາ ມັນກໍຍັງຢູ່ນຳເຂົາບໍ່ໄດ້ ມັນຍັງຖອນຕົວອອກມາ. ອັນນັ້ນມັນເປັນການປະນີ ມັນເປັນການທັບຖົມ ໂຈມຕີໃຫ້ທະຫານກ້ານີ້ເສຍຊື່ເສຍສຽງ. ຂ້າພະເຈົ້າກໍໂທໄປລົມກັບມັນປາກຕໍ່ປາກ ສາຍຕໍ່ສາຍ, ມັນກໍບໍ່ມີຫຼັກຖານຫຍັງທີ່ຈະມາຕອບໂຕ້ຂ້າພະເຈົ້າ. ເຫັນບໍ່? ມັນກໍເວົ້າໄດ້ແຕ່ຢູ່ໃນສະຖານີຂອງມັນເທົ່ານັ້ນ, ເປັນການທັບຖົມຄົນອື່ນ. ຂ້າພະເຈົ້າບໍ່ໄດ້ຈັບຂຶ້ນມາໃສ່ສະໝອງຂອງຂ້າພະເຈົ້າໃຫ້ມັນເສຍເວລາ. ຢາກໃຫ້ທຸກຄົນເຂົ້າໃຈວ່າ ເລື່ອງສັນຍານີ້ນະ ເປັນເລື່ອງໃຫຍ່ສະເພາະສາມເຫຼົ່າທະຫານກ້າ, ເປັນເລື່ອງໃຫຍ່ທີ່ສຸດ. ຂ້າພະເຈົ້າເອງຢາກຈະທວງຄືນຫຼັງໄປອີກໜ້ອຍໜຶ່ງເນາະ. ຂໍຮັບສາຍກ່ອນຂ້ານ້ອຍ. ສະບາຍດີທ່ານແມ່ໂຂງ. ສະບາຍດີທ່ານດອກເຕີປາລີ. ເຈົ້າ. ມື້ນີ້ໃສແຈ້ງ ຊັດແຈ້ງດີເນາະ. ໂອເຄ ກູດ ກູດ. ມື້ນີ້ໂອເຄ ມື້ນີ້ໂອເຄ ມື້ນີ້ໂອເຄ. ສະບາຍດີພໍ່ແມ່ພີ່ນ້ອງຊາວລາວທີ່ຮັກແພງເຄົາລົບທັງຫຼາຍຢູ່ທົ່ວທຸກມຸມໂລກ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກປະຊາທິປະໄຕ ແລ້ວກໍຂໍທັກທາຍສະບາຍດີ ແລະກໍສະແດງຄວາມເຄົາລົບນັບຖືມາຍັງຜູ້ຫຼັກຜູ້ໃຫຍ່ ຄືພະນະທ່ານ ສຸໄຈ ວົງສະຫວັນ ເປັນປະທານກິດຕິມະສັກຂອງສາມເຫຼົ່າທະຫານກ້າ. ຄືວ່າຂາດໄປເນາະ, ຄືວ່າອັນນັ້ນ ອາກາດດີມື້ນີ້ເນາະ. ສົງໄສແບັດເບິດແລ້ວນີ້ ບາງຊ່ວງນະ ຄັນຂາດແບບນີ້ນະ. ໂທເຂົ້າມາໃໝ່ ທ່ານແມ່ໂຂງ ສີສັດຕະນາກ. ອັນນີ້ກໍແມ່ນນັກສູ້ຂອງສາມເຫຼົ່າທະຫານກ້າຜູ້ໜຶ່ງ ທີ່ມີຄວາມກ້າຫານ ແລະ ເດັດດ່ຽວ. ພີ່ນ້ອງ, ພວກເຮົານີ້ເປັນໃຜ? ພວກເຮົາໃນຄະນະສາມເຫຼົ່າທະຫານກ້າ ສ່ວນຫຼາຍກໍເປັນລູກພໍ່ໄຮ່ຊາວນາ, ເປັນລູກທະຫານທຳມະດາສາມັນ ຫຼືວ່າຜູ້ຮັບໃຊ້ລາຊະການ, ເປັນທະຫານກໍໄດ້ຊັ້ນນ້ອຍໆ ນ້ອຍໆເນາະ. ເຮົາອອກມາລວມຕົວກັນ ຕັ້ງກຸ່ມຂຶ້ນ ຈາກນ້ອຍໄປຫາໃຫຍ່ ເພື່ອທວງເອົາສິດທິຂອງຄວາມເປັນລາວ. ແຕ່ເຮົາຈະມາເວົ້າດ້ວຍປາກເປົ່າບໍ່ໄດ້ ແລະ ມັນກໍບໍ່ສັກສິດ ແລະ ມັນກໍບໍ່ເດັດຂາດ. ເຂົ້າມາໃໝ່ເດີ ທ່ານແມ່ໂຂງເດີ. ສາຍທ່ານຕົກໄປເດ້ ສົງໄສແບັດແລ້ວ ບາງຊ່ວງແບັດເຕີຣີເບິດແລ້ວ ບາງຊ່ວງ. ເຂົ້າມາໃໝ່ເນາະ. ອັນນີ້ ພວກທ່ານທີ່ມີອະດີດເປັນນາຍທະຫານທຸກໆທ່ານ ຂັ້ນຮ້ອຍຕີຂຶ້ນໄປເຖິງນາຍພັນ ກໍຄວນຈະເຂົ້າໃຈວ່າ ດຽວນີ້ທ່ານນາຍພົນ ສຸໄຈ ວົງສະຫວັນ ເພິ່ນອອກມາຢືນຕົວເປັນຫົວເຮືອໃຫ້ພວກເຮົາ ໃນການຮື້ຟື້ນກຽດ ແລະ ທະຍົດຂອງກອງທັບແຫ່ງຊາດ ແລະ ສຳຄັນໄປກວ່ານັ້ນກໍຄືການທວງ ແລະ ຮື້ຟື້ນສັນຍາ ທີ່ລັດຖະບານສະໄໝເກົ່ານັ້ນເຮັດຜິດພາດ, ບໍລິຫານປະເທດແບບຜິດພາດ. ເຮົາຈຶ່ງເອົາທະຫານນີ້ອອກມາຢືນຕົວ ເພື່ອທວງເອົາສິດທິຈາກສັດຕູຂອງພວກເຮົາ, ສິດທິທີ່ເປັນຂອງພວກເຮົາ. ຖ້າຫາກຂາດນ້ຳໃຈຈາກອາວຸໂສທຸກທ່ານ ທີ່ເຄີຍຢູ່ໃນເຄື່ອງແບບຂອງທະຫານ ແລະ ເຄີຍປົກປ້ອງແຜ່ນດິນ, ພວກເຮົາກໍບໍ່ສາມາດຈະເຂັ້ມແຂງໄດ້ ພີ່ນ້ອງ. ໄປໄດ້ບໍ່? ໄປໄດ້. ສ່ຳໃດບໍ່ຮູ້. ແຕ່ຄວາມເຂັ້ມແຂງນັ້ນຄືຄວາມທີ່ເຮົາຕ້ອງການຢາກເຫັນ ພີ່ນ້ອງ, ເຫັນຄວາມເຂັ້ມແຂງ. ສະບາຍດີອີກເທື່ອໜຶ່ງ ທ່ານແມ່ໂຂງ. ສະບາຍດີອີກເທື່ອໜຶ່ງ ທ່ານດອກເຕີຟຣີ, ຂໍໂທດຫຼາຍໆເດີ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ຂໍໂທດຫຼາຍໆເນາະ. ໂອເຄ ຂ້າພະເຈົ້າກໍໄດ້ເວົ້າໄປກ່ຽວກັບການ ສະບາຍດີພໍ່ແມ່ພີ່ນ້ອງ ແລະ ທະຫານຂອງເຮົາຢູ່ທົ່ວທຸກມຸມໂລກ, ທະຫານກ້າຢູ່ທຸກໆເມືອງ, ທຸກໆລັດ ແລະ ທຸກໆທ່ານ, ທຸກໆຄອບຄົວ. ກໍຂໍສະແດງຄວາມເຄົາລົບ ແລະ ຮັກແພງມາຍັງບັນດາ ທານທານທຸກໆທ່ານ ແລະ ທີ່ປຶກສາຜູ້ຫຼັກຜູ້ໃຫຍ່ທຸກໆທ່ານນະ ພໍ່ນ້ອຍເນາະ. ໂອເຄ ໂອເຄ ຂໍໂທດຫຼາຍໆ. ໂອເຄ ເອົາ ຂ້າພະເຈົ້າຈະຂໍໄດ້ຖະແຫຼງການ ມື້ນີ້ທ່ານ ດຣ. ຟາເລ ກໍໄດ້ຖະແຫຼງການອອກມາ ໂອ້ ພໍໃຈຫຼາຍ ທີ່ພໍ່ທຳມະຊາດວ່າເຂັ້ມແຂງ ທ່ານຟາເລ ສູ້ໆ ຕ້ອງມີກຳລັງໃຈແຂງແຮງ. ເຈົ້າ. ຂ້າພະເຈົ້າກໍບໍ່ຖິ້ມບໍ່ປະດອກ. ມີຫຼາຍການຖະແຫຼງການຂອງທ່ານມື້ນີ້ ໃຫ້ແຂງແຮງຕໍ່ສູ້ ເພາະວ່າທະຫານກ້າຂອງເຮົານັ້ນ ຕ້ອງການເດີນໜ້າ ຕ້ອງມີການກຳລັງໃຈແຂງແຮງ ບໍ່ແມ່ນຊິອ່ອນແອ. ນີ້ແຫຼະພໍ່ແມ່ພີ່ນ້ອງ ຄືການຕໍ່ສູ້ ຫຼັກການຂອງການຕໍ່ສູ້. ແລ້ວກະທຸກສິ່ງທຸກຢ່າງນັ້ນ ທ່ານ ດຣ. ຟາເລ ເພິ່ນກໍໄດ້ຖະແຫຼງການອອກມາມື້ນີ້ ກໍແຈ່ມແຈ້ງຊັດເຈນ ພໍ່ແມ່ພີ່ນ້ອງຄົງຈະເຂົ້າໃຈແລ້ວເນາະ. ແລະ 2-3 ອາທິດທີ່ຜ່ານມາ ເພິ່ນກໍເອົາຮູບຂຶ້ນມາໃຫ້ເບິ່ງແລ້ວ ທ່ານວ່າຜູ້ຫຼັກຜູ້ໃຫຍ່ວ່າບ້ານເມືອງເຮົາເສຍມາເປັນແບບໃດ ແລະ ການຕໍ່ສູ້ຂອງແນວທາງຂອງສາມທະຫານກ້ານີ້ມາຮອດໃສ ໄປຮອດໃສ ຈຸດມຸ່ງໝາຍຈະໄປຮອດໃສນັ້ນ ເພິ່ນກໍໄດ້ອະທິບາຍໄປແຈ່ມແຈ້ງ. ຂ້າພະເຈົ້າຈະຂໍເພີ່ມເຕີມເພິ່ນອີກຈັກເລັກນ້ອຍ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈເພີ່ມເຕີມຂຶ້ນອີກ. ທີ່ເພິ່ນໄດ້ອອກຖະແຫຼງການມາມື້ນີ້ນັ້ນ ກະເປັນທີ່ພໍໃຈຂອງຂ້າພະເຈົ້າ ແລະ ກະຖືກຕ້ອງທີ່ສຸດໃນການຫຼັກການແນວທາງຂອງສາມທະຫານກ້ານີ້ ທີ່ຍົກເອົາສາມສະບັບໃນໜັງສືສັນຍາ, ອະນຸສັນຍາ, ສົນທິສັນຍາ ແລະ ອະນຸສັນຍານີ້ຂຶ້ນມາຕໍ່ສູ້ປະມານ 2-3 ປີ 4 ປີເຂົ້າມານີ້ ກະໄດ້ຜົນຫຼາຍແລ້ວ ແລະ ກະຫຼາຍໆສິ່ງຫຼາຍຢ່າງ. ປັດຈຸບັນນີ້ໂລກກະປ່ຽນແປງມາ ພໍ່ພີ່ນ້ອງ. ຕາມຂ້າພະເຈົ້າຄິດນັ້ນ ສປປ ລາວ ແລະ ລັດຖະບານ ສປປ ລາວ ແລະ ຫວຽດນາມ ມັນໃກ້ຈະເຖິງຈຸດຈົບແລ້ວ, ໃກ້ຈະເຖິງທາງຕັນແລ້ວ ພໍ່ພີ່ນ້ອງ. ແລ້ວເຮົາກໍມີໂອກາດດີ, ຈັງຫວະດີແລ້ວ, ແລ້ວກໍພັກການເມືອງນັ້ນຫຼາຍໆພັກກໍຂໍໃຫ້ເຂົ້າມາຮ່ວມກັນ, ໃຫ້ເຂົ້າມາເປັນນະໂຍບາຍອັນດຽວກັນ. ສ່ວນສິດທິມະນຸດ ຂ້າພະເຈົ້າກໍເຄີຍຖະແຫຼງການໄປກັບທ່ານ ດຣ. ຟາລີ ຫຼາຍເທື່ອ, ພໍ່ແມ່ພີ່ນ້ອງກໍຄົງຊິຈື່ໄດ້. ຂ້າພະເຈົ້າກໍຈື່ຈຳ ຂ້າພະເຈົ້າຄວາມເວົ້າຂອງຂ້າພະເຈົ້າໄດ້ທຸກສິ່ງທຸກຢ່າງ. ວ່າກໍດີ, ສິດທິມະນຸດນັ້ນກໍບໍ່ແມ່ນວ່າບໍ່ດີ, ແຕ່ມັນບໍ່ໄດ້ຜົນເຕັມເມັດເຕັມໜ່ວຍ, ມັນບໍ່ຖືກຕາມປະເດັນທີ່ຂ້າພະເຈົ້າເວົ້ານັ້ນແຫຼະ. ແລ້ວກໍນັກການເມືອງກໍຍັງຫຼົງທາງໄປຢູ່ຫຼາຍໆພັກ ໄປຢູ່ ຍັງຍ່າງໄປແລ່ນນຳລົດໄຟຢູ່ນັ້ນ. ຂ້າພະເຈົ້າກໍຂໍຕັກເຕືອນອັນນີ້ ກໍຢາກໃຫ້ກັບຄືນອວຍຄືນມາຫາກັນຊະ. ມັນຍັງກໍບໍ່ເລດ, ເວລາມັນກໍຍັງບໍ່ສາຍປານໃດ, ເຮົາໄປກັນໄດ້. ທຸກສິ່ງທຸກຢ່າງທີ່ຜ່ານມາກໍອະໄພໃຫ້ກັນ. ເວລານີ້ມັນເວລາຕ້ອງການຄວາມສາມັກຄີ, ຕ້ອງການປອງດອງ, ຕ້ອງການຄວາມພະລັງ ຄືຍາພໍ່ທຳມະຊາດເພິ່ນວ່າເດີ. 2020 ນີ້ຂໍໃຫ້ເປັນປີ ລປລ ລາວເປັນລາວ, ລາວຮ່ວມລາວ, ລາວປອງດອງຊາດ. ພໍ່ແມ່ພີ່ນ້ອງ ຂໍໃຫ້ມີພັກພະລັງການເມືອງຫຼາຍໆພັກນັ້ນເຂົ້າມາຮ່ວມກັນຫຼາຍໆ ແລ້ວເອົານະໂຍບາຍ ທວງສັນຍາ ແລະ ອະນຸສັນຍານີ້ຄືນ ໃຫ້ສົ່ງຂຶ້ນຕໍ່ສານເຈນີວາໃຫ້ໄດ້ ແລະ ສ່ວນສິດທິມະນຸດນັ້ນກໍໄປຄູ່ກັນ ພ້ອມພຽງກັນ. ຂ້າພະເຈົ້າຈຶ່ງວ່າມັນຈະແຂງແຮງ ເປັນສອງພະລັງ ສາມພະລັງກັນອີກນັ້ນແຫຼະ ພໍ່ແມ່ພີ່ນ້ອງ. ສ່ວນພັກການເມືອງທີ່ຍັງຫຼົງໄຫຼຢູ່ເລັກໆນ້ອຍໆ ສີ່ຫ້າພັກ ເກົ້າພັກ 10 ພັກນັ້ນ ກໍຂໍໃຫ້ຄິດອີກເທື່ອໜຶ່ງ ແລະ ເຂົ້າໃຈອີກເທື່ອໜຶ່ງ. ຂ້າພະເຈົ້າວ່າ ສ່ວນ ສປປ ລາວ ລັດຖະບານ 13 14 ໂຕນັ້ນ ຈະໃຫ້ເຂົາກັບໃຈ ຫຼື ປ່ຽນໃຈ ຫຼືວ່າປ່ຽນໃຈໄວໆນີ້ ປ່ຽນການລະບອບ ຫຼືໃຫ້ມີການປ່ຽນແປງນັ້ນ ຂ້າພະເຈົ້າເຄີຍເວົ້າໄວ້ວ່າ ເປັນໄປບໍ່ໄດ້ ແລະ ຂ້າພະເຈົ້າກໍຍັງເວົ້າອີກຕໍ່ໄປວ່າ ຈະເປັນໄປບໍ່ໄດ້. ເປັນຫຍັງຂ້ອຍວ່າຈັ່ງຊັ້ນ? ເພາະວ່າເຂົາຂີ່ຫຼັງເສືອ ພໍ່ແມ່ພີ່ນ້ອງ, ທອງລຸນ ທອງສິງ ໃຜກໍແລ້ວແຕ່, ຄຳໄຕ ບຸນຍັງ ກໍແລ້ວແຕ່, 13 14 ໂຕ ສປປ ລາວນັ້ນ ຂີ່ຢູ່ຫຼັງເສືອ. ເສືອໂຕນັ້ນແມ່ນໃຜ ພໍ່ແມ່ພີ່ນ້ອງ ຊິເຂົ້າໃຈບໍ່? ເສືອໂຕນັ້ນກໍຄືຫວຽດນາມ ເປັນຜູ້ບັງຄັບເຂົາຢູ່ ແລ້ວກໍຈີນເປັນຜູ້ບັງຄັບເຂົາຢູ່, ຢືມເງິນຈີນມາ ຫຼາຍ ການສຳປະທານນັ້ນກໍຫຼາຍໆ ເປັນຮ້ອຍໆ ພັນໆ ຈີນກັບຫວຽດນາມຄຸມເຂົາຢູ່ ເພາະວ່າເຂົາເປັນເສືອໂຕໃຫຍ່ສອງໂຕ, ເສືອທີ່ມີມະຫາອຳນາດ. ຖ້າວ່າພວກຝ່າຍ ສປປ ລາວ 13 14 ໂຕທີ່ມີມະຫາອຳນາດຢູ່ນັ້ນ ລົງຫຼັງເສືອປຶບ ມື້ໃດເສືອກໍຄາບຄໍ. ເພາະສະນັ້ນ ນີ້ແຫຼະ ຂ້າພະເຈົ້າເຖິງວ່າມັນເຖິງທາງຕັນ, ສຸດທາງຕັນຂອງເຂົາແລ້ວ, ເຂົາລົງບໍ່ໄດ້, ເຂົາມີແຕ່ຕາຍກັບຕາຍ ແລ້ວກໍເປັນໂອກາດດີຂອງເຮົາແລ້ວ. ແລ້ວກໍ President Trump ເພິ່ນກໍໄດ້ເທີມທີສອງເຂົ້າມານີ້ ກໍມີຄວາມຫວັງວ່າແນ່ນອນ 60 70 80 ເປີເຊັນ ເພິ່ນຈະເຂົ້າມາເປັນ President ເທີມທີສອງອີກ. ອັນນີ້ເພິ່ນກໍຢູ່ເບື້ອງຫຼັງເຮົາ, ເພິ່ນສະໜັບສະໜູນເຮົາ ຄືພັກ Republican ຫຼືທ່ານຟາລີກໍເຂົ້າໃຈ. ນີ້ແຫຼະ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈໃນການຕໍ່ສູ້ແນວທາງຂອງສາມທະຫານກ້ານີ້ມາຖືກທາງແລ້ວ. ພໍ່ແມ່ພີ່ນ້ອງກໍຂໍໃຫ້ເຂົ້າມາຮ່ວມ ແລະ ພັກການເມືອງນັ້ນ ຢ່າມາອະຄະຕິຕໍ່ກັນ. ເຮົາໄປຖືກທາງແລ້ວ ຖືກຕ້ອງກັນແລ້ວ ເຂົ້າມາຫາກັນ. ນີ້ແຫຼະ ພໍ່ແມ່ພີ່ນ້ອງ ມັນຈະເປັນພະລັງອັນຍິ່ງໃຫຍ່ເພີ່ມຂຶ້ນອີກ. ສ່ວນສິດທິມະນຸດນັ້ນ ຂ້າພະເຈົ້າກໍເຄີຍບອກມາແລ້ວ, ມັນບໍ່ຕົງປະເດັນ, ບໍ່ຖືກຕາມປະເດັນ. ສູ້ຕໍ່ໄປກໍໄດ້ຢູ່ ແຕ່ມັນເສຍເວລາ ເສຍເງິນ ແລ້ວມັນກໍເປັນພັກທີ່ວ່ານ້ອຍໆ ທີ່ວ່າເຮັດໃຫ້ເຂົາບໍ່ແຕກຕື່ນ ແລ້ວເຂົາກໍມີໝາກແກ້ເຮົາຢູ່ນັ້ນ ພໍ່ແມ່ພີ່ນ້ອງ. ອັນນີ້ແຫຼະສຳຄັນທີ່ສຸດ ຄືເລື່ອງນາງໝວຍຄືກັນເນາະ ທ່ານ ດຣ. ສົມບັດ ສົມພອນ ຫຼາຍໆທ່ານຄືກັນ ກໍໄປຖາມເຂົາ ກໍຖາມຫຍັງເຂົາບໍ່ໄດ້ ເຮັດຫຍັງເຂົາກໍວ່າບໍ່ຮູ້ບໍ່ເຫັນບໍ່ຈັກ ເຂົາກໍວາງໄວ້ໄວ້ໃໝ່ ເຂົາກໍແກ້ໄດ້. ອັນນີ້ແຫຼະພໍ່ແມ່ພີ່ນ້ອງ ເຮົາສູ້ເກືອຍສູ້ບໍ່ໄດ້ຜົນ ແລ້ວເຮົາຊິສູ້ໄປເຮັດຫຍັງ? ມັນກໍບໍ່ແຕກຕ່າງກັບມວຍດອກ ພໍ່ແມ່ພີ່ນ້ອງ. ຖ້າວ່າເຮົານອກມັນບໍ່ໄດ້ແລ້ວ ເຮົາໄປສູ້ໄປ ເຮົາກໍເສຍຊື່ເສຍງລົງເລີຍຜູ້ນີ້ ເຮົາກໍຍອມຊະ. ອັນນີ້ເຮົາມີໂອກາດ ເຮົາມີເວລາ ຖ້າເຮົາມາຈັບໄມ້ຮ່ວມມືກັນ ສ້າງພະລັງກັນກັບສາມທະຫານກ້າຂອງເຮົານະ ນະໂຍບາຍຂອງສາມທະຫານກ້ານີ້ ພໍ່ແມ່ພີ່ນ້ອງ ບໍ່ໄດ້ໝາຍຄວາມວ່າໃຫ້ພໍ່ແມ່ພີ່ນ້ອງ ຫຼືວ່າພາກການເມືອງອື່ນໆນັ້ນ ເຂົ້າມາຢູ່ໃຕ້ການບັງຄັບຂອງທ່ານ ດຣ. ຟາລີ ຫຼືວ່າຢູ່ໃຕ້ການບັງຄັບຂອງສາມທະຫານເທື່ອ. ພໍພຽງແຕ່ຍົກນະໂຍບາຍໂຕນີ້ເຂົ້າມາຮ່ວມກັນ ໃຫ້ມັນມີພະລັງຮ່ວມກັນແຂງແຮງຂຶ້ນ ແລ້ວເອົາເຊັນ petition ເຂົ້າມາຫຼາຍໆ ພໍ່ແມ່ພີ່ນ້ອງ ແລ້ວເຊັນເຂົ້າມາ ແລ້ວກໍຮ່ວມກັນວ່າ donation ຜູ້ລະດອນສອງດອນເຂົ້າມາ ນັ້ນກໍເປັນພະລັງຂອງປະຊາຊົນມວນຊົນອີກພັກໜຶ່ງ ຄັ້ງໜຶ່ງ. ອັນນັ້ນກໍສຳຄັນທີ່ສຸດ ຢ່າລືມປະຊາຊົນ ຢ່າລືມມວນຊົນ ພໍ່ແມ່ພີ່ນ້ອງ. ນັກການເມືອງຂອງເຮົາທັງຫຼາຍ ສ່ວນມາກແຕ່ກ່ອນນັ້ນມັກຈະລືມປະຊາຊົນ ມັກຈະລືມມວນຊົນ ບໍ່ເປັນສິ່ງສຳຄັນ. ອັນນີ້ເປັນສິ່ງສຳຄັນທີ່ສຸດ ຖ້າວ່າມວນຊົນບໍ່ພ້ອມ ແລ້ວກໍປະຊາຊົນຂອງເຮົາ ຂ້າພະເຈົ້າກໍໄດ້ຍິນຂ່າວຢູ່ທາງປະເທດລາວນີ້ ກໍມີການລຸກຂຶ້ນຕໍ່ສູ້ ສູ້ກັນອອກມາ ແລ້ວກໍເປີດສະຖານອອກສະຖານີ ອັນນີ້ກໍເປັນການດີ ເປັນໂອກາດ ແລະ ເປັນຈັງຫວະແລ້ວ ພໍ່ແມ່ພີ່ນ້ອງ. ເພາະສະນັ້ນມວນຊົນນີ້ແຫຼະສຳຄັນທີ່ສຸດ ສຳຄັນທີ່ສຸດກໍຄືຢູ່ໃນປະເທດທຸກມື້ ຖ້າວ່າເພິ່ນ ເຂົາເຈົ້າລຸກຂຶ້ນມາປຸບປັບນັ້ນ ອັນນັ້ນແຫຼະຄືໂອກາດ ເຮົາກໍສູ້ທາງນີ້ ເຮົາກໍໄປພ້ອມກັນ ນີ້ແຫຼະພໍ່ແມ່ພີ່ນ້ອງ. ຈັ່ງຂໍໃຫ້ການຮ່ວມໄມ້ຮ່ວມມືນີ້ເຂົ້າມາຫາກັນ ທຸກໆພັກການເມືອງກໍແລ້ວແຕ່ ຢ່າໄປຄິດວ່າທະຫານກ້ານີ້ຢາກຈະມີຊື່ມີສຽງມີໜ້າຜູ້ດຽວ ບໍ່ເປັນ ມີອຳນາດອັນໃນອົງການນີ້ຜູ້ດຽວ ບໍ່ແມ່ນ. ທັງໝົດທັງສິ້ນນັ້ນຄືປະເທດລາວນັ້ນເປັນຂອງເຮົາ ເປັນຂອງລູກຫຼານພໍ່ແມ່ພີ່ນ້ອງ. ຂ້າພະເຈົ້າເຄີຍເວົ້າວ່າ ເອົາໜັງສືສາມສະບັບນີ້ ທວງສັນຍາພ້ອມກັນ ແລ້ວເອົາຫວຽດນາມ ເອົາ ສປປ ລາວ ທີ່ມີອຳນາດຢູ່ຊຸມື້ນີ້ ເຂົາຜິດເຮົາຢ່າງແນ່ນອນ ແລ້ວເອົາຂຶ້ນສານເຈນີວາໃຫ້ໄດ້ ແລ້ວເຮົາຈັ່ງຈະມີອຳນາດເຂົ້າໄປຕໍ່ລອງກັບເຂົາໄດ້. ສ່ວນສິດທິມະນຸດນັ້ນບໍ່ຕ້ອງເວົ້າ ຖ້າເຮົາເຂົ້າໄປຕໍ່ລອງໄດ້ແລ້ວ ມັນກໍຢູ່ໃນຫັ້ນໝົດນະ ພໍ່ແມ່ພີ່ນ້ອງ. ໄລ່ຫວຽດນາມອອກນີ້ ເອົາຂຶ້ນສານແລ້ວປຶບ ສິດທິມະນຸດບໍ່ຕ້ອງເວົ້າແລ້ວ ມັນອອໂຕເມຕິກຢູ່ກັບມັນໝົດ. ສິດທິມະນຸດນັ້ນ ຄື ດຣ. ຟາລີ ເພິ່ນໄດ້ເວົ້າໄວ້ເມື່ອກີ້ນີ້ວ່າ ມັນເປັນການບ້ານ ຂ້າພະເຈົ້າກໍເຂົ້າໃຈຄືເພິ່ນ ມັນເປັນການບ້ານ. ແລ້ວກໍບາງທ່ານ ຫຼືຫຼາຍພັກການເມືອງກໍຊິບໍ່ເຂົ້າໃຈວ່າສິດທິມະນຸດນີ້ມັນເປັນຫຍັງ. ເຂົາມີກັນທົ່ວໂລກ ມັນເປັນການບ້ານ. ຂ້າພະເຈົ້າຈະອະທິບາຍຈັກໜ້ອຍໃນເລື່ອງສິດທິມະນຸດເນາະ ອີກເທື່ອໜຶ່ງເພື່ອໃຫ້ເຂົ້າໃຈ. ສິດທິມະນຸດນີ້ເປັນການຢູ່ກັນດ້ວຍຄວາມສະຫງົບສຸກ ດ້ວຍຄວາມສັນຕິ ບໍ່ເອົາປຽບ ບໍ່ເອົາລັດກັນ ບໍ່ຂ້າຟັນປັນລັນແທງກັນ ແມ່ນບໍ່ ທ່ານ ດຣ. ຟາລີ? ເຈົ້າ. ບໍ່ແມ່ນວ່າໄລ່ແກ່ອອກໜີໃດ໋ ບໍ່ແມ່ນວ່າທວງເອົາ ບໍ່ແມ່ນທວງເອົາສິດ ຫຼືອຳນາດ ຫຼືວ່າອະທິປະໄຕ ເຂດນ້ຳເຂດດິນເຮົາຄືນໄດ້ ແລ້ວກໍບໍ່ແມ່ນໄປໄລ່ແກ່ໜີອອກໄດ້. ແກ່ມັນກໍ ໂອ້ ກໍຫົວໂຂນແລ້ວ ເຮົາເອົາສິດທິມະນຸດໄປສູ້ມັນ 50 ປີ ມັນກໍບໍ່ໜີກັບ ສປປ ລາວ ນັ້ນ ພໍ່ແມ່ພີ່ນ້ອງ. ອັນນີ້ຂໍໃຫ້ເຂົ້າໃຈ ອັນນີ້ບໍ່ແມ່ນມາອະຄະຕິ ບັນລະຍາຍ ຫຼືວ່າໃຫ້ເຂົ້າໃຈກັນ. ແລ້ວເພາະສະນັ້ນວ່າ ຖ້າເຮົາຮ່ວມໄມ້ຮ່ວມມືກັນແລ້ວນັ້ນ ເຮົາເອົາສັນຍາສາມສະບັບນີ້ທວງຂຶ້ນສານສະຫະປະຊາຊາດ ຫຼືວ່າສານສາກົນເຈນີວາແລ້ວນັ້ນ ໄລ່ຫວຽດນາມອອກໜີແລ້ວ ມັນຂຶ້ນສານອອກໜີ ສະຫະປະຊາຊາດອອກຄຳສັ່ງໄປປຶບ ວ່າອອກໄປກວດຄົ້ນ ເອົາຫວຽດນາມອອກໜີ ເອົາຕ່າງຊາດອອກໜີແລ້ວປຶບ ນັ້ນແຫຼະ ເລື່ອງສິດທິມະນຸດສະຍະຊົນ ມັນຕາຍໂຕແລ້ວ ມັນຢູ່ໃນຫັ້ນໝົດ. ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈ. ນີ້ແຫຼະການຕໍ່ສູ້ແນວທາງຂອງສາມທະຫານກ້າ ມັນຈະເປັນໄປຕາມນະໂຍບາຍ ເປັນຕາມກົນໄກຂອງມັນ ພໍ່ແມ່ພີ່ນ້ອງ. ອັນນີ້ຂໍໃຫ້ເຂົ້າໃຈ. ນັກການເມືອງທັງຫຼາຍ ຂໍໂທດຂໍອະໄພນຳອີກ ຖ້າວ່າຂ້າພະເຈົ້າເວົ້າຜິດ. ຂ້າພະເຈົ້າຄືຊິວ່າບໍ່ຜິດດອກເນາະ ທ່ານ ດຣ. ບໍ່ຜິດດອກ ເນາະ ບໍ່ຜິດ ບໍ່ຜິດ. ເອົາ ຂໍຂອບອົກຂອບໃຈທ່ານ ດຣ. ຫຼາຍໆ. ເອົາ ຂໍຂອບໃຈ ບາຍບາຍ. ເຈົ້າ ເອົາ ຂອບໃຈນຳທ່ານແມ່ຄົງ ສີສັດຕະນາ. ພີ່ນ້ອງ ທ່ານແມ່ຄົງເວົ້າໄປກະ ທຸກທ່ານກໍຄົງຈະເຂົ້າໃຈຢ່າງແຈ່ມແຈ້ງ ພີ່ນ້ອງ ການຕໍ່ສູ້. ຂ້າພະເຈົ້າຂໍຢ້ຳອີກເທື່ອໜຶ່ງວ່າ ໃນສະໄໝທີ່ເຮົາຕໍ່ສູ້ດ້ວຍອາວຸດ ຫຼັງຈາກປີ 1975 ມີການຍຶດອຳນາດຈາກພັກຄອມມູນິດແກ້ວແດງ ແລະ ພັກຄອມມູນິດລາວແດງ ປະກາດເປັນ ສປປ ລາວ ໃນວັນທີ 2 ທັນວາ 1975 ຂະບວນການທີ່ບໍ່ມັກລະບອບຄອມມູນິດ ແລະ ບໍ່ເຫັນດີກັບການລະເມີດສັນຍາຂອງພັກລັດຂອງ ສປປ ລາວ ເຮົາຈຶ່ງອອກມາລວມຕົວກັນຕໍ່ສູ້. ຟັງຄັກໆວ່າ ເຮົາຕໍ່ສູ້ມາ 10 ກວ່າປີ 10 ປີຢ່າງໜ້ອຍ ເຮົາຕໍ່ສູ້. ສະຫະປະຊາຊາດຮູ້ດີວ່າພວກເຮົາສູ້ຢູ່. ທຸກປະເທດ ສຳຄັນສຸດແມ່ນສະຫະລັດອາເມລິກາ ຮູ້ຈັກວ່າຂະບວນການຕໍ່ສູ້ແຕ່ເໜືອຮອດໃຕ້ ມີຈັກຈຸດ ຈັກຈຸດ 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 ເຂົາຮູ້ຈັກເບິດ. CIA ເຂົາເຂົ້າໄປຄົ້ນ ຮູ້ຈັກທຸກໝ່ອງວ່າທະຫານກູ້ຊາດ ເພື່ອຜັກດັນແກວອອກຈາກປະເທດລາວ ເພາະແກວເຂົ້າມາລະເມີດສັນຍາ ແລະ ເພື່ອປີ້ນລະບອບຄືນມາ ເພາະພັກ ແລະ ລັດ ສປປ ລາວ ບໍ່ປະຕິບັດຕາມກົດສັນຍາ. ແຕ່ເຂົາກໍບໍ່ສາມາດຈະຊ່ອຍເຮົາໄດ້ ພີ່ນ້ອງ. ຖ້າລາວເຮົາບໍ່ຢືນຕົວເປັນລາວ, ລາວເຮົາບໍ່ສາມັກຄີກັນ, ລາວເຮົາບໍ່ໃຊ້ຄວາມສະມາຄົມສາມັກຄີນີ້ແຫຼະ ວ່າຈັ່ງຊີ້ຊະ. ຖ້າລາວເຮົາບໍ່ຮູ້ຈັກວ່າຄວາມເປັນລາວວ່າຊັ້ນ ຈະບໍ່ມີປະເທດໃດຊ່ອຍເຮົາໄດ້. ເປັນຫຍັງເຮົາຈັ່ງສູ້ມາຮອດ 45 ປີ? ຂະບວນການຕໍ່ສູ້ຢູ່ຕ່າງປະເທດນີ້ນະ ເກົ້າປະເທດ 10 ປະເທດ ທີ່ມີຂະບວນການຕໍ່ສູ້ທາງດ້ານກົດໝາຍ, ທາງດ້ານສິດທິມະນຸດ, ທາງດ້ານການຮຸນແຮງໃນເມື່ອກ່ອນ ຈຶ່ງບໍ່ໄດ້ຜົນ. ຢ່າງດຽວຄືຄົນລາວ, ຄົນລາວຢູ່ໃນປະເທດ ສຳຄັນສຸດກໍຄືພວກພັກ ແລະ ລັດນີ້ລະ, ພວກ 11 ໂຕນີ້ລະ ທີ່ມັນຢືນຕົວເປັນສັດຕູກັບພວກເຮົາ ແລະ ຢືນຕົວເປັນສັດຕູຕໍ່ແຜ່ນດິນ ແລະ ມັນຍຶດອຳນາດເພື່ອຂາຍແຜ່ນດິນໃຫ້ຊາວຕ່າງຊາດ, ໃຫ້ແກວແດງ ແລະ ມັນຈະບໍ່ມີວັນຍອມຈຳນົນ ແລະ ວັນລົງຈາກໜ້າທີ່ຂອງມັນ. ຖ້າຫາກວ່າຄົນລາວຂອງເຮົາໃນ ແລະ ນອກປະເທດ ຫາກບໍ່ໃຫ້ຄວາມຮ່ວມມືທາງດ້ານສັນຍານີ້, ການທວງສັນຍານີ້ ພີ່ນ້ອງ, ການຕໍ່ສູ້ມັນຈະຍືດເຍື້ອໄປອີກ. ວ່າໄດ້ບໍ່ ຫຼື ບໍ່ໄດ້ບໍ່ ບໍ່ມີໃຜຮູ້, ແຕ່ວ່າມັນຈະເປັນການຍືດເຍື້ອ ເພາະຄົນຮັກຊາດຍັງມີ, ບໍ່ຫຼາຍກໍໜ້ອຍ, ບໍ່ໜ້ອຍກໍຫຼາຍ. ຄົນທີ່ຍັງຮັກຊາດ, ຢາກປົກປ້ອງພື້ນແຜ່ນດິນລາວຍັງມີຢູ່. ຄົນຈຳພວກນັ້ນຈະບໍ່ຍອມໃຫ້ແກວກືນເອົາປະເທດລາວຢ່າງງ່າຍດາຍ ພີ່ນ້ອງ. ຄົນພວກນັ້ນຈະບໍ່ປ່ອຍໃຫ້ພັກ ແລະ ລັດໃນປັດຈຸບັນນີ້ນະ ກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນ ໂດຍຍຶດເອົາດິນດອນຕອນຫຍ້າ ເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ ຂາຍໃຫ້ຊາວຕ່າງຊາດ ແລະ ຍັງຂູດຮີດເກັບເງິນພາສີເຖື່ອນຈາກພໍ່ແມ່ພີ່ນ້ອງປະຊາຊົນອີກຕໍ່ໄປ. ເຫັນບໍ່ພີ່ນ້ອງ? ຍັງມີຢູ່ຄົນຮັກຊາດນະ, ຕ້ອງມີຄົນຮັກຊາດ. ຄົນສະຫຼາດ ຄົນເກັ່ງຍັງມີເຫຼືອຢູ່. ບໍ່ແມ່ນມີແຕ່ສາມເຫຼົ່າທະຫານກ້າ, ຍັງມີຫຼາຍອີກ ທີ່ບໍ່ທັນໄດ້ໂຜ່ຂຶ້ນມາກໍມີ. ແຕ່ຢາກໃຫ້ຄົນລາວເຮົາເຂົ້າໃຈວ່າ ຖ້າເຮົາຢາກຈະສູ້ ເອົາຕົວຢ່າງ 10 ກວ່າປີເຮົາສູ້ຢູ່ໃນປ່າ ໄລ່ຍິງກັນກັບສັດຕູແກວແດງ ແລະ ລາວແດງ. ສະຫະປະຊາຊາດອາເມລິກາກໍຮັບຮູ້ ແຕ່ບໍ່ສາມາດຈະຍື່ນມືເຂົ້າໄປຊ່ອຍໄດ້ ເພາະມັນເປັນເລື່ອງພາຍໃນ, ມັນເປັນເລື່ອງພາຍໃນລະຫວ່າງປະເທດ. ສປປ ລາວ ມັນຈຶ່ງໄດ້ປຽບ, ແກວແດງມັນຈຶ່ງໄດ້ປຽບ. ພີ່ນ້ອງ ມັນບໍ່ຢ້ານກົວກັບພວກເຮົາ. ຍ້ອນຫຍັງ? ຍ້ອນວ່າທີ່ຜ່ານໆມາ ພວກເຮົາບໍ່ສາມາດຈະລວມຕົວກັນທວງສັນຍາ, ມີແຕ່ສູ້ກັນດ້ວຍຕາຕໍ່ຕາ ຟັນຕໍ່ຟັນ. ເລື່ອງກົດໝາຍບໍ່ມີໃຜເອົາຂຶ້ນໄປເຮັດ, ບໍ່ມີໃຜເອົາຂຶ້ນໄປຟ້ອງຮ້ອງ. ໃນເມື່ອນັ້ນ ໃນ 75 ໃນເວລາມັນຮ້ອນຮົນຂຶ້ນມາ, ສະຫະລັດອາເມລິກາໄດ້ຕັ້ງສູນຮັບເອົາອົບພະຍົບລາວຂອງພວກເຮົາ, ກໍມີແຕ່ເຈົ້າແຕ່ນາຍ, ມີແຕ່ອະດີດຜູ້ນຳຂັ້ນສູງຂອງພະລາຊະອານາຈັກລາວ ທີ່ພາກັນໂຕນອອກມາ, ແຕ່ກໍບໍ່ຈັກ ບໍ່ຮູ້ເສັ້ນທາງວ່າຈະເດີນການເມືອງໄປວິທີໃດ, ຈະເຮັດວິທີໃດ, ກໍມາລວມສູ້ຮ່ວມກັນ, ມາຮ່ວມກັນສູ້ ຊື້ລູກປືນ ຊື້ອາວຸດສົງຄາມ ກັບຄືນໄປສູ້ກັບພວກເຂົາ ໂດຍບໍ່ເອົາສັນຍາອັນທີ່ເຂົາຜ່າຜືນນັ້ນ ຂຶ້ນໄປເຈເນວາ, ຂຶ້ນໄປຟ້ອງຮ້ອງເຈເນວາ. ມີຄະນະຂອງລັດຖະມົນຕີຂອງລາວໃນພະລາຊະອານາຈັກລາວນັ້ນນະ ມີເທົ່າໃດພາກັນໄປທັງໝົດ ຂຶ້ນໄປເຈເນວານະ ມັນກໍໄດ້ພີ່ນ້ອງ, ມັນກໍໄດ້. ນີ້ຄືການບໍລິຫານແບບຜິດພາດ, ຜິດແລ້ວຜິດອີກ, ຜິດແລ້ວຜິດອີກ, ຜິດແລ້ວຜິດອີກ. ລາວຂອງເຮົາເປັນຈັ່ງຊີ້. ພີ່ນ້ອງ, ຖ້າພວກທ່ານ ຫາກຄິດຄືນຫຼັງເລື່ອງປະຫວັດສາດຂອງລາວຂອງພວກເຮົາ. ລາວຂອງພວກເຮົາໃນ 3000 ປີ 4000 ປີ ໃຫຍ່ກວ້າງຂວາງແທ້ກໍຈິງ ພີ່ນ້ອງ, ສ່ຳຈີນແຜ່ນດິນໃຫຍ່ພຸ້ນລະ ຄວາມໃຫຍ່ຂອງມັນນະ ໃນສະໄໝກ່ອນ, ແຕ່ພວກເຮົາບໍ່ທັນໄດ້ເປັນປະເທດລາວໄດ້. ພວກເຮົາເປັນຄົນລາວໃຫຍ່ກວ້າງມະຫາສານ, ແຕ່ຢູ່ຫຼາຍກຸ່ມຫຼາຍກ້ອນ ຫຼາຍເຈົ້າຫຼາຍນາຍ ຫຼາຍພັກຫຼາຍພວກ ບໍ່ສາມາດຈະເປັນປະເທດໄດ້. ສັດຕູນັ້ນນະ ທີ່ເຂົາມອງເຫັນຈຸດອ່ອນຂອງຄວາມເປັນລາວຂອງພວກເຮົານັ້ນ, ເຂົາຈຶ່ງພາກັນເຂົ້າມາແຍ່ງຊິງເອົາ, ເຂົ້າມາຍາດເອົາ. ຝຣັ່ງໄກບໍ່ໄກມັນກໍເຂົ້າໄປ, ຍີ່ປຸ່ນໄກບໍ່ໄກມັນກໍເຂົ້າໄປ. ໄປເວົ້າຫຍັງສະຫຍາມ, ໄປເວົ້າຫຍັງຂະເໝນ, ໄປເວົ້າຫຍັງແກ້ວພະມ້າ. ພີ່ນ້ອງ, ມັນຢູ່ຕິດແຜ່ນດິນລາວກັບພວກເຮົາ, ມັນກໍຍາດເອົາໄປຈົນໝົດ. ຍ້ອນຫຍັງ? ຍ້ອນເຮົາບໍ່ມີການປົກຄອງເປັນໜຶ່ງດຽວກັນ, ມີລັດຖະບານຢ່າງເຂັ້ມແຂງ ແລະ ປົກປ້ອງແຜ່ນດິນໄວ້. ເຮົາບໍ່ມີໃນສະໄໝກ່ອນ, ເຮົາບໍ່ມີ ພີ່ນ້ອງ. ເຮົາຈຶ່ງຖືກເຂົາຍາດຊິງເອົາໄປເບິດແຜ່ນດິນລາວຂອງພວກເຮົາ, ເຫຼືອແຄ່ແຕ່ອ່ອງມືນີ້. ແມ່ນໃຜເອົາໃຫ້? ກໍແມ່ນຝຣັ່ງເສດເອົາໃຫ້. ຖ້າຝຣັ່ງເສດບໍ່ປັນໃຫ້ລາວ, ເຮົາກໍບໍ່ມີຊາດອີກຕໍ່ໄປ ພີ່ນ້ອງ, ບໍ່ມີຊາດ. ລາວເຮົາກໍກາຍເປັນຊົນເຜົ່າ, ຂຶ້ນກັບສະຫຍາມ, ຂຶ້ນກັບແກ້ວ, ຂຶ້ນກັບພະມ້າ, ຂຶ້ນກັບຂະເໝນ. ເຮົາບໍ່ມີປະເທດ. ດ້ວຍບຸນຄຸນຂອງບັນພະບຸລຸດຂອງພວກເຮົາ, ເຮົາຈຶ່ງມີແຜ່ນດິນໄວ້ໃຫ້ຄົນລາວ, ລູກລາວ, ຫຼານລາວຢູ່ໃນປັດຈຸບັນນີ້. ແຕ່ຍັງບໍ່ແລ້ວ, ກໍມີພວກກະບົດຊາດເກີດຂຶ້ນອີກ, ຄືພວກ ສປປ ລາວ ໃນປັດຈຸບັນນີ້, ພວກປົກຄອງລັດຖະບານ ສປປ ລາວ ໃນປັດຈຸບັນນີ້ ຄືພວກກະບົດຊາດ, ຂາຍຊາດ, ຂາຍແຜ່ນດິນ, ເຂົ້າມາກວດກາ, ກວດລວມເອົາຊັບສິນພະຍາກອນຂອງຊາດ, ເອົາໄປຍົກໃຫ້ແກ້ວຈົນເບິດ. ເປັນຫຍັງເຂົາຈຶ່ງເຮັດ? ເປັນຫຍັງເຂົາບໍ່ຄິດເຖິງເຊື້ອຊາດຄົນລາວດ້ວຍກັນ? ເປັນຫຍັງເຂົາບໍ່ປານີຄົນລາວດ້ວຍກັນ? ເປັນຫຍັງເຂົາຈຶ່ງໄປສົ່ງເສີມຫວຽດນາມ? ຈົງຮັກພັກດີຕໍ່ຫວຽດນາມ, ນຳເອົາຮຸ່ນບັນພະບຸລຸດຂອງຫວຽດນາມ ຄືໂຮຈິມິນເຂົ້າມາເຜີຍແຜ່ໃນແຜ່ນດິນລາວ ໃຫ້ຄົນລາວເນາະ ກົ້ມຫົວນະ ຄຸເຂົ່າກົ້ມຫົວກາບ. ປະເທດໃດເຂົາເຮັດກັນ? ຜູ້ນຳປະເທດໃດເຂົາເຮັດກັນ? ແລະ ຄົນລາວຢູ່ໃນປະເທດ ຄົນກ້າຫານບໍ່ມີບໍ່? ຄົນ 7 ລ້ານຄົນບໍ່ມີຄົນກ້າຫານບໍ່ໃນປະເທດລາວນັ້ນ? ຫຼືພວກທ່ານຈະຍອມເປັນຂີ້ຂ້າແກ້ວຕະຫຼອດເບິດປະເທດລາວນັ້ນ? ພວກສະຫາຍຫາຍທັງຫຼາຍຢູ່ໃນຄະນະລັດຖະບານ, ການປົກຄອງຂອງລັດຖະບານໃນປະເທດລາວນັ້ນ ຄວນຈະຕື່ນຕົວໄດ້ ແລະ ຄວນຈະແນມເບິ່ງໜ້າແນມເບື້ອງຫຼັງ ວ່າຜູ້ນຳຂອງຕົວເອງນັ້ນເຮັດຖືກຕ້ອງແລ້ວບໍ່? 40 ກວ່າປີທີ່ຜູ້ນຳຂຶ້ນມາປົກຄອງປະເທດລາວນີ້ນະ ມີຫຍັງແດ່ທີ່ວ່າໄດ້ຜົນດີຕໍ່ຊາດ ຕໍ່ບ້ານ ຕໍ່ເມືອງ? ຕົ້ນໄມ້ທຸກຕົ້ນຖືກຕັດເຂົ້າໄປຫວຽດນາມຈົນໝົດ ແລ້ວກໍໃສ່ຮ້າຍປ້າຍສີວ່າປະຊາຊົນເປັນຜູ້ຕັດ. ພີ່ນ້ອງ, ນັ້ນບໍ່ຜູ້ນຳ? ເຮັດໄດ້ສ່ຳນັ້ນບໍ່ຜູ້ນຳ? ແລະ ພວກທ່ານຍັງໄປຍົກຍ້ອງວ່າຜູ້ນຳຂອງພວກທ່ານສະຫຼຽວສະຫຼາດ ເປັນຜູ້ນຳພາ. ພວກທ່ານກ້າເວົ້າ, ພວກທ່ານເວົ້າໄດ້ຈັ່ງໃດ? ພວກທ່ານເວົ້າໄດ້ຈັ່ງໃດ? ພວກທ່ານບໍ່ມີຕາບໍ່? ພວກທ່ານບໍ່ມີຫູບໍ່? ພວກສະຫາຍທັງຫຼາຍນັ້ນນະ ບໍ່ມີຫູບໍ່ມີຕາບໍ່? ວ່າພັກລັດນັ້ນເຂົາເວົ້າ ແລະ ເຂົາເຮັດເຂົາທຳບໍ່? ຖ້າເຂົາເວົ້າ ເຂົາບໍ່ເຮັດ ເຂົາບໍ່ທຳນະ ເປັນຫຍັງພວກສະຫາຍບໍ່ລຸກຂຶ້ນ? ຢ້ານ ເຮັດບໍ່ໄດ້ ຢ້ານ ອຳນາດ. ອຳນາດຢູ່ໃນໃສ? ອຳນາດ ອຳນາດຢູ່ກັບພວກທ່ານນະ. ອຳນາດຢູ່ກັບພວກທ່ານຄະນະບໍລິຫານປະເທດ. ມັນບໍ່ໄດ້ຢູ່ນຳປະຊາຊົນ. ຖ້າພວກສະຫາຍທັງໝົດຫາກມີຄວາມກ້າ ລວມຕົວກັນໝົດຄະນະລັດຖະມົນຕີຢູ່ໃນສະພານີ້ ລຸກຂຶ້ນຂັບໄລ່ ພີ່ນ້ອງ ລຸກຂຶ້ນຂັບໄລ່ລັດຖະບານ ສປປ ລາວ ໂຄ່ນລົ້ມມັນລົງໄປ. ປະເທດໃຫຍ່ໆ ເຂົາເຈົ້າເຮັດໃຫ້ເຮົາເບິ່ງເປັນຕົວຢ່າງມາພໍແຮງແລ້ວພີ່ນ້ອງ. ທະຫານໝົດປະເທດລາວນີ້ລຸກຂຶ້ນ ລວມກັບລັດຖະມົນຕີຜູ້ໃດທີ່ມີແຜນການຈະໂຄ່ນລົ້ມລັດຖະບານ ລຸກຂຶ້ນໂຄ່ນລົ້ມລັດຖະບານດ້ວຍຕົວຂອງພວກທ່ານເອງ. ແຕ່ສຳຄັນໄປກວ່ານັ້ນ ພວກທ່ານຕ້ອງຍຶດຢູ່ໃນການທວງສັນຍາ ສັນຍາສາມສະບັບ ສາມສະບັບຄືຄວາມເປັນລາວ 54 62 73. ຖ້າພວກທ່ານຫາກບໍ່ຍຶດຢູ່ໃນສັນຍານີ້ ພວກທ່ານຈະຖືກແກ້ວດັບສູນເບິດຄົນລາວໃນປະເທດ. ບໍ່ມີກົດໝາຍຕົວໃດຈະປົກປ້ອງພວກສະຫາຍໄດ້ ຍົກເວັ້ນສັນຍາເທົ່ານັ້ນ. ຂ້າພະເຈົ້າເຕືອນຫຼາຍຄັ້ງ, ຂ້າພະເຈົ້າບອກຫຼາຍຄັ້ງ. ສັນຍາເປັນກຸນແຈລູກດຽວເທົ່ານັ້ນ ທີ່ຈະປົກປ້ອງຄົນລາວ, ປົກປ້ອງແຜ່ນດິນລາວໄວ້ ພີ່ນ້ອງ ໃຫ້ເຂົ້າໃຈ. ສະບາຍດີອີກເທື່ອໜຶ່ງ ທ່ານແມ່ຂອງ. ຂໍໂທດ ຂໍສະບາຍດີອີກເທື່ອໜຶ່ງ. ເຈົ້າ ຂໍເຂົ້າອີກເທື່ອໜຶ່ງ. ເຈົ້າ ຕໍ່ອີກ ເຈົ້າ ເຈົ້າ ໃສ່ເລີຍ. ທີ່ທ່ານ ດຣ. ທະລີ ທະລີ ຖະແຫຼງມາເມື່ອກີ້ນີ້ຖືກຕ້ອງທີ່ສຸດເດີ ທີ່ວ່າກ່ຽວກັບວ່າ ໃຫ້ຜູ້ມີອຳນາດຢູ່ໃນ ສປປ ລາວ ນັ້ນ ຄືພວກທີ່ມີຢູ່ໃນສະພາ ລັດຖະສະພາ ລັດຖະມົນຕີທັງຫຼາຍນັ້ນ ໄດ້ຍົກເອົາສາມສະບັບ ສັນຍາ ສັນຍາ ແລະ ອະນຸສັນຍານີ້ ແລະ ເອົາທຸງຊ້າງ ກາຊ້າງສາມຫົວຂອງເຮົານີ້ ຊຶ່ງເປັນທຸງພະລາຊະອານາຈັກລາວ ທຸງສະຖາບັນມະຫາກະສັດຂອງເຮົາທີ່ຖືກເຂົາໂຄ່ນລົ້ມອອກໄປນີ້ ແລະ ທຸງສະຫະປະຊາຊາດ ຄືທຸງອາເມລິການີ້ ຂຶ້ນຕໍ່ສູ້ ແລະ ຂຶ້ນປະທ້ວງນັ້ນ ຖືກຕ້ອງທີ່ສຸດ ດຣ. ປາລີ. ເຈົ້າ. ຂ້າພະເຈົ້າກໍເຄີຍຖະແຫຼງການກັບທ່ານ ຮ່ວມກັນເປັນທ່ານ ກັບທ່ານວ່າສອງສາມເດືອນຜ່ານມານີ້ວ່າ ເຈົ້າ ຜູ້ທີ່ຈະແກ້ໄຂບັນຫາ ແລະ ປ່ຽນແປງໄດ້ໄວທີ່ສຸດ ກໍຄືຜູ້ທີ່ມີອຳນາດຢູ່ໃນລັດຖະບານລາວ ສປປ ລາວ ຄືວ່າຢູ່ໃນສະພາ ລັດຖະມົນຕີ ສສ ສວ ໜ່ວຍບໍລິຫານ ຝ່າຍບໍລິຫານຕ່າງໆນັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ແມ່ນປະຊາຊົນ. ປະຊາຊົນນັ້ນເຮັດຫຍັງບໍ່ໄດ້ ເຂົາບໍ່ມີສິດ. ແລະ ຖ້າປະຊາຊົນລຸກຂຶ້ນ ກຸ່ມ 30 40 50 ນັ້ນກໍຈະຖືກຈັບ. ຖ້າວ່າພວກທ່ານເປັນຜູ້ທີ່ມີອຳນາດຢູ່ໃນສະພາ ສສ ສວ ລັດຖະມົນຕີຕ່າງໆ ຢູ່ກະຊວງຕ່າງໆ ພ້ອມກັນລຸກຂຶ້ນປຶບ ຄືຈັ່ງປະເທດໄທເຂົາໂຄ່ນລົ້ມສະພາ ເຂົາເຮັດກັນນັ້ນ ເຂົາເຮັດທັກສິນນັ້ນ ຈຳຈື່ໄດ້ບໍ່ ພໍ່ແມ່ນ້ອງ? ເຂົາກໍເຮັດໃຫ້ເຮົາເບິ່ງຢູ່ ເປັນຕົວຢ່າງ. ແລ້ວການບໍລິຫານປະເທດນີ້ ການບໍລິການປະເທດ ການບໍລິຫານ 13 14 ໂຕນັ້ນ ເພາະເປັນແຕ່ຫຸ່ນຊື່ໆ ມັນປະເທດຊາດເມືອງລາວນັ້ນກໍຕ້ອງເປັນອຳມະພາດ. ເພາະມັນອຳມະພາດລະ ພວກທ່ານກໍໃຫ້ປະຊາຊົນອອກມາອີກ ກໍພ້ອມກັນຂຶ້ນອີກ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມັນຈະຄ່ອຍໄດ້ ມັນຈະໄດ້ແກ້ໄຂສຳເລັດ ມັນຈະຕ້ອງຖືກແນວທາງທີ່ຖືກຕ້ອງ. ແຕ່ວ່າບໍ່ໃຫ້ລຸກຂຶ້ນສອງສາມຄົນ ສີ່ຫ້າຄົນນີ້ ໝົດສະພານັ້ນ ປິດສະພາ ຍຸບສະພາ ລັດຖະມົນຕີຄືກັນ ໝົດປະເທດນັ້ນ. ພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈເບິ່ງຊັ້ນ. ທ່ານນັ້ນແຫຼະຄືຜູ້ທີ່ເຮັດໄດ້ ທ່ານນັ້ນແຫຼະຜູ້ທີ່ຈະປ່ຽນແປງໄດ້ຢູ່ໃນສະພາ ທ່ານນັ້ນແຫຼະເປັນຜູ້ທີ່ມີອຳນາດຫຼາຍກວ່າລັດຖະບານອີກ ເພາະວ່າທ່ານເປັນຜູ້ທີ່ບໍລິການ ທ່ານເປັນຜູ້ທີ່ບໍລິການ ຫຼືວ່າໜ່ວຍປະຊາສຳພັນກໍແມ່ນ ຫຼືວ່າເປັນຜູ້ທີ່ມີສິດອຳນາດໃນການບໍລິຫານປະເທດນັ້ນແຫຼະ ຫຼືວ່າຢູ່ໃນສະພາ ຢູ່ໃນສານຕ່າງໆນັ້ນແຫຼະ. ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈວ່າການຈະປ່ຽນແປງໄດ້ງ່າຍ ຢູ່ກັບທ່ານ ສິດທິຍຸກອຳນາດຢູ່ໃນກຳມືທ່ານ ແຕ່ວ່າທ່ານໃຊ້ບໍ່ເປັນ ຄືທ່ານໂທນີ້ກໍໄດ້ອະທິບາຍໄປແລ້ວ ທ່ານໃຊ້ບໍ່ເປັນ ທ່ານມີແຕ່ວ່າຄຳວ່າຢ້ານ ຄຳວ່າຢ້ານ ຄຳວ່າຢ້ານ ຄຳວ່າຢ້ານຊື່ໆ ແຕ່ວ່າຖ້າທ່ານໃຊ້ກັນໝົດທຸກຄົນນັ້ນ ນະໂຍບາຍອັນດຽວກັນນັ້ນ ຍົກທຸງຊາດສາມຫົວຂຶ້ນນັ້ນ ສະຫະປະຊາຊາດຢູ່ຫັ້ນຫຼາຍໆປະເທດເຂົາກໍຕ້ອງເບິ່ງ ແລະ ນັກຂ່າວຢູ່ຫັ້ນທົ່ວໂລກເຂົາກໍຕ້ອງເບິ່ງ ທູດຢູ່ຫັ້ນທົ່ວໂລກກໍເບິ່ງ ວ່າເຮົາລຸກຂຶ້ນກໍຕ້ອງໃຫ້ມີເຫດຜົນວ່າເຮົາລຸກຂຶ້ນເພື່ອຫຍັງ ເຮົາປະທ້ວງຂຶ້ນເພື່ອຫຍັງ ກໍເພື່ອຍົກເອົາສາມສະບັບນີ້ຄືນ ສັນຍາ ແລະ ອະນຸສັນຍາ 1962 73 ແລ້ວກໍ 75 ນີ້ ນີ້ກໍຄືເປັນເຫດຜົນ ແລະ ຫຼັກຖານນັ້ນແຫຼະ ພໍ່ແມ່ພີ່ນ້ອງ ມັນຈະຈຶ່ງໄດ້ຜົນ ພໍ່ແມ່ພີ່ນ້ອງ. ເອົາ ຂໍຂອບໃຈທ່ານ ດຣ. ຟາຣີ. ເຈົ້າ ເຈົ້າ ຂອບໃຈນຳທ່ານແມ່ໂຄງອີກເທື່ອໜຶ່ງ. ຢາກໃຫ້ຄົນລາວເຮົາທຸກຄົນຢູ່ໃນປະເທດລາວ ທີ່ຄະນະບໍລິຫານ ຫຼືວ່າລັດຖະມົນຕີ ສສ ສວ ຫຍັງກໍດີ ແລ້ວແຕ່ພວກທ່ານຊິຮ້ອງກັນ ຮຽກກັນຢູ່ໃນສະພາຂອງສະຫາຍຢູ່ໃນປະເທດລາວນັ້ນ ເບິ່ງຕົວຢ່າງເອົາພັກຄອມມູນິດຂອງພວກສະຫາຍເອງ ຄືມະຫາອຳນາດໂຊວຽດ. ໂຊວຽດ ທຸງກາກ່ຽວກັບຄ້ອນຕີ ເຂົາກໍຖິ້ມລົງໄດ້ພີ່ນ້ອງ, ເຂົາກໍປົດລົງໄດ້, ເຂົາປ່ຽນທຸງໃໝ່ສະເພາະປະເທດເຂົາ. ສະບາຍດີທ່ານພະລານເມືອງ, ສະບາຍດີທ່ານ. ຮາໂລ ສະບາຍດີທ່ານດຣ. ພະລິນ. ເຈົ້າ ສະບາຍດີ, ຢູ່ດີມີແຮງທ່ານ. ຢູ່ດີມີແຮງ ແຕ່ກໍບໍ່ປານໃດລະ. ເຈົ້າ. ເຫັນບໍ່ ບໍ່ໄດ້ອອກ. ເຈົ້າ ໂຊໂຊ. ແຕ່ວ່າບໍ່ມີຫຍັງແນ່ເນາະ. ກະເວົ້າລວມກັນເລີຍລະ, ກະເວົ້າເລື່ອງສັນຍານີ້ລະເປັນຫຼັກ. ເລື່ອງສັນຍາແລະກັບເລື່ອງອັນລັດຖະບານລາວແຫຼະເນາະ. ນັ້ນລະ ຜູ້ຂໍອັນນັ້ນ ຈັກເຮັດຈັ່ງໃດ. ກ່ອນອື່ນໝົດກໍຂໍຮຽນເຊີນທ່ານ ດຣ. ພະລີ ໄຊຍະແສງເນາະ ເປັນທີ່ບໍລິຫານ ຂອບໃຈ ເມືອງລູກພິເຂດສາມເຫຼົ່າທະຫານກ້າ. ກ່ອນອື່ນມາຮຽນເຖິງທ່ານສັດຈະເນາະ ບໍ່ໄດ້ມາເນາະ ທ່ານສັດຈະເນາະ. ເຈົ້າ ເຈົ້າ. ໃຫ້ຢູ່ດີມີແຮງໝົດຄອບຄົວ ເຮືອນຊານ ດຣ. ພະລີດ້ວຍກັນ. ເຈົ້າ ຂອບໃຈ. ກ່ອນອື່ນໝົດກໍຮຽນເຖິງທ່ານນາຍພົນ ສຸດໃຈ ວົງສະຫວັນ ແນວວ່າເປັນທີ່ປຶກສາໜ່ວຍລົບພິເສດ ສຳລັບທະຫານກ້າ ຄົນຮັກຊາດແຜ່ນດິນຂອງປະຊາຊົນລາວທົ່ວປະເທດ. ສະບາຍດີເດີທ່ານນາຍພົນ ສຸດໃຈ ວົງສະຫວັນ ອັນນີ້ພະລັງບັງຊາເຂັ້ມແຂງ ພາລູກພາຫຼານນີ້ຕໍ່ສູ້ໄປຈົນໄດ້ໄຊຊະນະພຸ້ນແຫຼະ. ເຮັດໃຫ້ໄດ້ປະຊາທິປະໄຕເຂົ້າໄປສູ່ລູກຫຼານເລັງຫຼອດເນາະ ທ່ານ ດຣ. ພະລີເນາະ. ແມ່ນລະທ່ານ ຖືກຕ້ອງລະ. ແລະ ຮຽນເຖິງທ່ານທີ່ປຶກສາໜ່ວຍລົບພິເສດ ສຳລັບທະຫານກ້າ ຄົນຮັກຊາດແຜ່ນດິນຂອງປະຊາຊົນລາວທົ່ວປະເທດ ຄືທ່ານພັນຕີ ພົນເມືອງບອກ ນະຄອນທຳມະຊາດ ຮ້ອຍເອກ ເຂັມ ອິນພູໂຊນ ຮ້ອຍເອກ ບຸນກຽດ ພອນວິຈິດ ຮ້ອຍເອກ ແກ້ວ ຫອມສົມບັດ ແລະ ຮ້ອຍເອກ ຄຳແດງ ສິງສາມຫຼ່ຽມ ແລະ ຮ້ອຍເອກ ມໍນິເຕີລຸ້ນ 4 ເນາະ ແລະ ຮ້ອຍເອກ ຈັນທະຄາດ ພູມີໄຊ ກໍເຊັ່ນດຽວກັນເນາະ. ຮຽນເຖິງທີ່ຫົວໜ້າໜ່ວຍ ຫົວໜ້າເຂດ ທຸກລັດທຸກເມືອງ ທີ່ບໍ່ໄດ້ເອີ່ຍຊື່ ຂໍໂທດຂໍອະໄພເນາະ ທີ່ ເຈົ້າ ເຈົ້າ. ບ້ານເມືອງເພິ່ນຈະແງະເມືອງຈະເຫັນກັນກັນ ຈັກຊິໄດ້ເວລາເລື່ອງອັນນີ້ເຮົາກໍຄ່ອຍໄປຄ່ອຍມານີ້ແຫຼະ ກໍບໍ່ໄດ້ອອກໄປໃສເດີ. ເຈົ້າ ເຈົ້າ. ເປັນຫຍັງຢູ່ນຳກັນນີ້ຕະຫຼອດນີ້ແຫຼະ ຈັກຊິຈັ່ງໃດ. ເຈົ້າ ເຈົ້າ. ຊິງເວລາເນາະ. ຢ່າລຽນເຖິງຫົວໜ້າເຂດ ຫົວໜ້າໜ່ວຍ ທຸກລັດ ທຸກເມືອງ ທຸກແຂວງ ແລະ ພ້ອມສະມາຊິກແກ່ນສານ ແລະ ສະໜັບສະໜູນອຸ້ມຊູກໍເຊັ່ນດຽວກັນເນາະ ທ່ານ ດຣ. ພະລີ. ເຈົ້າ ມີສິ່ງໃດກໍແລ້ວແຕ່ວ່າຈັ່ງໃດ ພວກລຸງສາມັກຄີກັນ. ເຈົ້າ. ເວົ້າແລ້ວແຕ່ວ່າ ສາມັກຄີກັນບ່ອນໃດກໍແປຄວາມສຳເລັດຢູ່ບ່ອນນັ້ນ ຄືວ່າແຫຼະ ຄັນວ່າແຕກກັນແລ້ວເຮົາບໍ່ຢູ່ ແຕກໝູ່ ອັນນີ້ລວມກັນແລ້ວເຮົາຢູ່ ແຕກໝູ່ເຮົາບໍ່ຍັງໄດ້ເນາະ ດຣ. ພະລີເນາະ. ອັນນີ້ກໍຄືເພິ່ນເວົ້າ ຄືເພິ່ນວ່າ ອັນກໍຄືກັນແຫຼ້ວ. ແຕ່ຫຍັງກໍຢ່າ ແມ່ນມີໃຜແດ່ເນາະອອກ ທ່ານ ດຣ. ພະລີ? ກໍມີທ່ານແມ່ຂອງ ແລ້ວກະທ່ານທູໂອໄນ ແລ້ວກະເຈົ້າພໍ່ທຳມະຊາດ. ໂອ້ ທ່ານແມ່ຂອງອອກໄປເມື່ອກີ້ນີ້ກໍຖືກຕ້ອງເນາະ. ແຕ່ວ່າຂໍຂອບອົກຂອບໃຈເດີທ່ານແມ່ຂອງ ທີ່ສາທາລະນະ ໃຫ້ພະລານເມືອງເພິ່ນຈັ່ງແຮ່ເນາະ ຈັ່ງເຫັນກັນເທື່ອໜຶ່ງ. ທ່ານມະລຸນໄດ້ຈຶ່ງແລ້ວກັນ ແລ້ວກໍຍັງບໍ່ທຳມະຊາດ ຈຶ່ງໄດ້ອອກໄປກ່ອນເນາະ. ເປັນໃດກໍແລ້ວແຕ່ວ່າຊັ້ນຊະ ໃຫ້ເຮົາ ພວກເຮົາແປວ່າ ອາດຈະມີກຳເນາະ ທ່ານ ດຣ. ພະລີເນາະ. ແນ່ນອນ. ເກີດມາແລ້ວເຮົາອາດຈະມີກຳ ແຕ່ຜູ້ເຮັດຜູ້ສ້າງ ຜູ້ເຮັດຜູ້ທຳແລ້ວບໍ່ມີບາບມີກຳວ່າຊັ້ນຊະ ມາກ່ຽວຄູ່ກ່ຽວເຂັນຜູ້ບໍ່ໄດ້ເຮັດໄດ້ທຳນີ້ເນາະ. ອັນນີ້ຄືເຮັດໄດ້ກໍແລ້ວແຕ່ວ່າຊັ້ນຊະ ເຮົາກໍພະຍາຍາມຂໍເຮັດໄປວ່າຊັ້ນຊະ ແລະ ຈຸດສ່ວນໃຫຍ່ຄືອັນນັ້ນ ນະໂຍບາຍຂອງສາມເຫຼົ່າທະຫານກ້າກໍບໍ່ມີສິ່ງໃດ ມີແຕ່ນະໂຍບາຍສາມສະບັບ ຄືວ່າສັນຍາ 50 ປີ ມີເກົ້າປະເທດເຊັນສັນຍາໃຫ້ລາວມີຄວາມສະຫງົບສຸກ ຈອດເຈົ້າສີສະຫວ່າງວົງເນາະ. ເຈົ້າ. ເປັນຜູ້ປົກຄອງເຈົ້າແຜ່ນດິນ ອັນນີ້ມີເກົ້າປະເທດ ຕອນຝຣັ່ງນີ້ມອບເອກະລາດໃຫ້ລາວວ່າຊັ້ນຊະ. ໃນ 62 ມີ 13 ປະເທດ 14 ທັງລາວ ເຊັນສັນຍາໃຫ້ລາວເປັນກາງວ່າຊັ້ນຊະ. ເຂົາກໍມີແກ້ວເໜືອແກ້ວໃຕ້ ໄທ ພະມ້າ ຂະເໝນ ອິນເດຍ ຈີນ ຣັດເຊຍ ຢ່າງເຊັ່ນຢູ່ເຂດອັນນັ້ນ ເອເຊຍອາຄະເນເນາະ ດຣ. ພາລີ. ສະຫະພາບການໂປໂລຍ ຮອດໄອແລນ ຝຣັ່ງ ອາເມລິກາ ການາດາ ເຊັນໝົດ. ອັນນີ້ນະ ແຕ່ວ່າພວກເຮົານັ້ນ ລາງຄົນກໍເວົ້າມັນໝົດແລ້ວ ຕາຍໄປແລ້ວ ສັນຍາ ຄື ດຣ. ພາລີເວົ້າມາຫຼາຍເທື່ອຫຼາຍປີ ເວົ້າທຸກປາກທຸກຄຳ ຖ້າຄົນລາວເຮົາບໍ່ຕາຍໝົດປະເທດນັ້ນ ສັນຍາບໍ່ມີຕາຍ. ແມ່ນບໍ່ ດຣ. ພາລີ? ແມ່ນແລ້ວ ແມ່ນ. ອັນນີ້ເປັນໄດ້ໃຫ້ພ້ອມພຽງຮຽງໜ້າກັນແທ້ ທຸກພັກຝ່າຍການເມືອງ ຫຼື ນັກປາດອາຈານຄືກັນ ເຮົາບໍ່ໃຫ້ອັນນັ້ນ ນິ່ງກັນວ່າຊັ້ນຊະ ແຕ່ທ່ານໃຜເຮັດກະເຮັດ ທ່ານໃຜເວົ້າກະເວົ້າ ເລື່ອງອັນນີ້ນະ ແນວໃດມັນຖືກຕ້ອງ ຄື ດຣ. ພາລີເວົ້າວ່າກະແຈດອກດຽວນີ້ແຫຼະ ມັນຈະໄຂປະຕູອັນເຂົ້າປະເທດຫັ້ນນະ. ຖ້າຈະບໍ່ມີຕົວນີ້ແຫຼະ ບໍ່ຈຳເປັນຊິໄປຕໍ່ສູ້ ຈັ່ງໃດ ເຈົ້າຊິຕໍ່ສູ້ໂພດໆ ປີ ເຈົ້າກໍບໍ່ໄດ້ໄຊຊະນະ ຖ້າຈະບໍ່ມີສັນຍານນະ. ແມ່ນແລ້ວ ບໍ່ມີຫຼັກຖານ ບໍ່ມີຫຼັກໝັ້ນຈິງໃຈ ຄືສິ່ງທີ່ເວົ້າ ໄອ້ສາມເຫຼົ່າທ່ານກ່າວເວົ້າໄປນີ້ຫັ້ນນະ. ແມ່ນບໍ່ ດຣ. ພາລີ? ຖືກຕ້ອງທ່ານ. ແລ້ວກໍເຮົາກໍບໍ່ໄດ້ເວົ້າອີກ ໃນແຕ່ຕ່າງປະເທດ ພາຍໃນປະເທດຄືກັນ ບໍ່ວ່າທ່ານລາຊະການ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ພໍ່ໄຮ່ຊາວນາ ຕາມຫ້ອງພູໂປ່ງພຽງ ເຮົາຕ້ອງຈັບມືຖືແຂນກັນ ໃນຊົນຊາດຊົນເຜົ່າ ທຸກຫຍ່ອມຫຍ້າ ເຮົາຕ້ອງຈັບມືຖືແຂນກັນ ເຮົາຈຶ່ງໄດ້ປະຊາທິປະໄຕ ຈາກໄລ່ຄົນຕ່າງດ້າວ ຊາວຕ່າງແດນອອກໜີຈາກປະເທດເຮົາ ເຮົາກໍຕ້ອງລວມກັນ ແມ່ນບໍ່? ຖືກຕ້ອງ ຖືກຕ້ອງທ່ານ ຖືກຕ້ອງ. ແນວໃດມັນຊິເປັນຫຼັກເປັນແກ່ນ ເຮົາກໍຕ້ອງລວມກັນ ໄລ່ອອກແຫຼະ ຄືແກ້ວເນື້ອບໍ່ ມັນລ່ວງລ້ຳອະທິປະໄຕບໍ່ ລ່ວງລ້ຳສັນຍານີ້ ແປວ່າຖ້າຄັນເວົ້າວ່າພວກເຮົາພ້ອມພຽງຮຽງໜ້າກັນແລ້ວ ແຕ່ມັນຕ້ອງເສຍໄຊຢ່າງເຈັບແສບ ເຈັບແສບ ເພາະວ່າມັນລ່ວງລ້ຳສັນຍານີ້ ມັນກະເຊັນຄືກັນ. ອັນນີ້ບໍ່ແມ່ນວ່າມັນບໍ່ເຊັນໄດ໋ ມັນເຊັນຄືກັນ ແກ້ວໃຕ້ແກ້ວເໜືອ ຜູ້ທີ່ລ່ວງລ້ຳຈີນແດງມັນກະເຊັນຄືກັນ ໃຫ້ລາວເປັນກາງນີ້ນະ ແຕ່ບໍ່ ຜູ້ໃດບໍ່ລ່ວງລ້ຳໃຜ ເລື່ອງການຊ່ວຍເຫຼືອນີ້ນະ ແລ້ວບໍ່ມີເງື່ອນໄຂຮັບການຊ່ວຍເຫຼືອຈາກຕ່າງປະເທດທີ່ໄດ້ເຊັນກັນນີ້ນະ. ບໍ່ໄດ້ມີເງື່ອນໄຂວ່າປະເທດລາວນີ້ຮຸ່ງເຮືອງຈະເລີນສີວິໄລເດີ ຂ້ອຍຊິມອບບໍ່ເງິນບໍ່ຄຳ ບໍ່ໃຫ້ໝູ່ອັນຜູ້ໃດໆນານາ ອັນມີເພັດມີພອຍໃຫ້ ບໍ່ມີ ໂຕນີ້ບໍ່ດີ ມັນບໍ່ໄດ້ ອັນບໍ່ໄດ້ສັນຍາກັນຈັ່ງຊັ້ນ. ມີແຕ່ວ່າຮັບສັນຍາກັນ ໜຶ່ງມາເຈົ້າມີເຂົ້າຊ່ອຍເຂົ້າ ມີປາຊ່ອຍປາ ມີນ້ອຍຊ່ອຍນ້ອຍ ມີຫຼາຍຊ່ອຍຫຼາຍ ນີ້ນະ. ເພາະສະນັ້ນ ແຕ່ວ່າເລື່ອງການສັນຍາກັນ ແຕ່ວ່າແມ່ນວ່າຊິຮັບປະກັນວ່າຈັ່ງຊັ້ນຈັ່ງຊີ້ບໍ່ໄດ໋. ແມ່ນແລ້ວ ອັນນີ້ ແມ່ນແລ້ວ ມັນເປັນຈັ່ງຊີ້ແຫຼະ ກໍຢູ່ໃນໜັງສືແຫຼະ ແມ່ນບໍ່ ດຣ. ພາລີ? ເຈົ້າ ຖືກຕ້ອງ. ອັນນີ້ເປັນຈັ່ງຊັ້ນ ອັນນີ້ແຕ່ວ່າທຸກຄົນນັ້ນນະ ທຸກອັນປະເທດ ອັນທົ່ວໜ້າ ລາວໃນລາວນອກຫັ້ນນະ ເຮົາຕ້ອງຮ່ວມມືຈັບ ຮ່ວມໄມ້ຮ່ວມມືກັນ ຈັບມືຖືແຂນກັນໃຫ້ມັນໜາແໜ້ນໄດ໋. ແຕ່ວ່ານີ້ ໃຫ້ໂຮຈິມິນນະມາຢຽບຢ່ຳລາວເຮົາມັນກໍບໍ່ໄດ້ເດ້ ອັນນີ້ ແຕ່ວ່າເຮົາຊິໄປຖືໂຮຈິມິນໄກສອນນັ້ນເປັນອັນນັ້ນ ມັນບໍ່ແມ່ນໄດ໋ ບໍ່ແມ່ນແຕ່ບູຮານນະການໄດ໋. ອັນນີ້ເຂົາຕົວະຕົ້ມຫຼອກລວງ ປີ 1975 ໃນ 73 ເຂົາເຊັນສັນຍາເອົາລັດຖະບານເຂົ້າມາປະຊຸມສອງຝ່າຍ ປາຣີ ວຽງຈັນ ແມ່ນບໍ່ ດຣ. ພາລີ? ແມ່ນລະ. ແລ້ວເຂົາຖືການເມືອງ 18 ຂໍ້ເຂົ້າມານີ້ວ່າ ຂຽນປ້າຍຄຳຂັນເຂົ້າມາວ່າປະເທດລາວເປັນກາງ ເຫັນບໍ່? ອັນນັ້ນເປັນກາງເດືອນກາງແສງພຸ້ນນະ ບໍ່ແມ່ນກາງອັນທີ່ວ່າມັນ 13 ປະເທດ ອັນ 14 ທາງລາວເຊັນສັນຍານະ. ແມ່ນບໍ່ ດຣ. ພາລີ? ອັນນີ້ປະຊາຊົນລາວໃນປະເທດເຂົ້າໃຈຜິດວ່າເປັນກາງ ເປັນກາງນີ້ແປວ່າເລື່ອງມັນເປັນກາງມານີ້ ມັນແປວ່າເປັນກາງໝົດຫັ້ນນະ. ຖ້ານຳມາປຽບເໝືອນແລ້ວເປັນກາງຈັດ ກາງຢຽບເພື່ອສອງແຂນ ກາງບໍ່ລວມກຸ່ມ ເພິ່ນເວົ້າຫັ້ນນະ. ແມ່ນບໍ່ ດຣ. ພາລີ? ແມ່ນແລ້ວ. ແລ້ວເຂົາກໍຫວນໃຊ້ມາ ເຫັນບໍ່? ຜູ້ລາງຄົນຫູເບົາເຊື່ອງ່າຍງົມງາຍ ເຂົາວ່າເປັນກາງ ເຂົາວ່າເປັນກາງໂລດ ເຫັນບໍ່? ອັນນີ້ມັນໃຊ້ການບໍ່ໄດ້ ໂຕນີ້ເຮົາຕ້ອງໄດ້ຄິດຄົ້ນຄວ້າອີ່ຫຼີ ບໍ່ແມ່ນເຮົາຊິບໍ່ ແມ່ນ ອັນນັ້ນ ແມ່ນ ນັ້ນໄດ໋ ອັນນີ້ໄດ໋. ແມ່ນ ຖືກແລ້ວ. ຄັນອອກມາເຫັນອັນໃດແລ້ວ ກໍຄືເພິ່ນເວົ້າວ່າ ເຫັນໝວກໄດ້ສຸກ ເຫັນກົບໄດ້ຄືນ ມັນກໍບໍ່ໄດ້ ມັກງ່າຍໂພດ ແມ່ນບໍ່ ດຣ. ພາລີ? ຄັນເອົາມັກງ່າຍນະ ມັນກໍບໍ່ພໍງ່າຍຄືຈັ່ງຊີ້ແຫຼະນີ້ ມັນເສຍບ້ານເສຍເມືອງມາໝົດ ມາແລ້ວກໍເສຍໝົດທຸກຄົນ ບາດນີ້ ແມ່ນບໍ່? ເຮືອນນີ້ມັນຮົ່ວມາແຕ່ລົບ ຄັນວ່າເຮືອນມັນຮົ່ວມາແຕ່ລົບແລ້ວ ມັນກໍເປັນຈັ່ງຊີ້ແຫຼະ ເຮົາຊິຖາກຈູນແທ້ກໍບໍ່ຢູ່ ແມ່ນບໍ່ ດຣ. ພາລີ? ແມ່ນແລ້ວ. ຄື ດຣ. ພາລີເອົາຮູບອອກມາແລ້ວ ມີສາມທ່ານເພິ່ນໃຫຍ່ໆ ເພິ່ນນະ ເຫັນບໍ່? ຍົກມືຂຶ້ນ ຈັບມືຖືແຂນແລ້ວຍົກມືຂຶ້ນ ໃຫ້ໂຮຈິມິນຢູ່ທາງກາງ ເຫັນບໍ່? ອັນ ນນີ້ມັນແມ່ນແຫຼະ ແຕ່ວ່າອັນນີ້ເຮົາເດັກນ້ອຍຫັ້ນນະ ໄມ້ອ່ອນທ່ອນປາຍ ໄປເວົ້າໄດ້ກໍບໍ່ສູ້ເຂົາ ເພາະເຂົາເວົ້າກັນແລ້ວ ແຕ່ເດັກນ້ອຍຜິດກັນ ຂ້າກັນຈົນຕາຍ ເຊື້ອສາຍລາຍລ້ອງກໍຕິດຕາຍໝົດ ເພິ່ນຍັງກິນເຂົ້າພາດຽວກັນ ແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ຮະ ອັນນີ້ເຮົາເສຍໃຈຊັ້ນ ເຮົາກໍເຮົາບໍ່ເປັນເຮົານີ້ນະ ຖ້າເຮົາບໍ່ຈັບມືຖືແຂນກັນພາຍໃນ ແລະ ອັນນອກປະເທດນີ້ ແຕ່ວ່າເຮົາບໍ່ໄດ້ຊະນະ ໄຊຊະນະເຂົາໄດ້ ເຫັນບໍ່? ມັນເປັນຈັ່ງຊັ້ນໃດ ແຕ່ວ່າເປັນແນວນີ້ແຫຼະ ເຮົາຊິແກ້ໄຂກັນແນວໃດ ແຕ່ວ່າບໍ່ໄດ້ວ່າປ່ອຍຕາມເຫຼົ່າທະຫານກ້າໃດ ແຕ່ທຸກພັກຝ່າຍການເມືອງນີ້ນະ ທຸກທີວີ ເຮົາຕ້ອງຈັບມືຖືແຂນກັນ ໃຫ້ມັນໜາແໜ້ນ ວ່າຊັ້ນຊະ. ແມ່ນ ເອີຍ ເລື່ອງສັນຍານີ້ນະ ຂຶ້ນໄປຫາສະພາ ຄືດອກເຕີ ອັນເພິ່ນເວົ້ານີ້ແຫຼະ ຄາວນັ້ນແຕ່ເພິ່ນເຮັດມານີ້ນະ ແຕ່ເພິ່ນຕົກມາອາເມລິກາ ຄືຂ້າພະເຈົ້າ 80 ເຂົ້າຮ່ວມຂະບວນການຕໍ່ສູ້ນີ້ນະ ແຕ່ຢູ່ປະເທດລາວກໍອອກໄປຢູ່ປ່າ ປີ 1975 ເດືອນ 11 ຈົນຮອດ 79 ຈົນໄດ້ຂ້າມຂອງມາ. ແມ່ນແລ້ວ. ມາກໍທ່ຽວເມືອທ່ຽວມາ ທ່ຽວເມືອທ່ຽວມາ ຄັນຕາຍແລ້ວກໍບໍ່ໄດ້ເວົ້າຈັ່ງຊີ້ ວ່າຊັ້ນຊະ. ເລື່ອງຄວາມຮັກຊາດ ວ່າຊັ້ນຊະ. ແມ່ນແລ້ວ. ບາດນີ້ແລ້ວກໍໃນປີ 1980 ໄດ້ສຳພາດມາອາເມລິກາ ເຂົ້າມາອາເມລິກາໃນປີ 1980 ກໍໄດ້ສະໝັກເຂົ້າໃນອັນຂະບວນການຕໍ່ສູ້ນີ້ ແຕ່ 81 ຫາປັດຈຸບັນນີ້ ແຕ່ກີ້ກໍຢູ່ພັກນັ້ນພັກນີ້ ແລ້ວວ່າມີແຕ່ວ່າຊິໄດ້ເລື້ອຍໆ ແລ້ວຜູ້ນຳກໍວ່າເກັ່ງ ອັນນັ້ນມີຄວາມສາມາດເກັ່ງກ້ານີ້ແຫຼະ ທ່ານດອກເຕີ ພະລີເອີຍ. ແຕ່ວັນສຸດທ້າຍມາກໍຄືເກົ່າ ບັດມາຄິດຄັກໆແລ້ວ ແຕ່ຢູ່ປະເທດລາວ ປືນກໍເຕັມມື ວ່າຊັ້ນຊະ. ແມ່ນລະ. ໄປມາ ອັນສັດຕູມາກໍຂ້າກັນຖິ້ມ ວ່າຊັ້ນຊະ. ແຕ່ກີ້ນະ ກໍຍັງບໍ່ໄດ້ໄຊຊະນະ ໄປມາຢູ່ພີ້ແຮງໄກ ເຮົາຢູ່ຕາມໂສກຕາມເຫວ ໄດ້ຍິນຂ່າວເອເຊຍເສລີນີ້ຮ້ອງແຕ່ ໂອ້ຍ ຄາເຕີເອີຍ ເບິ່ງລູກແດ່ເດີ ເຫັນບໍ່? ຕອນນັ້ນຄາເຕີເປັນອັນນະ ແມ່ນລະ ອັນນະ ລັດຖະບານກໍດີ ແມ່ນລະ ຕອນເຮົາອອກປາກ ແມ່ນຄາເຕີ ແມ່ນແຕ່ວ່າທ່ານ ແມ່ນລະ ດອກເຕີ ພະລີ. ອັນນີ້ແຫຼະ ແຕ່ວ່າມັນມາທີ່ຄົນລາວທົ່ວໝົດໂລກນີ້ນະ ຍັງບໍ່ມີຜູ້ໃດຊ່ອຍເຫຼືອກັນ ເຮົາເຮັດຈັ່ງໃດຊັ້ນ? ຮະ ປະໃຫ້ແຕ່ສາມເຫຼົ່າທະຫານກ້ານີ້ໄປຕໍ່ສູ້ຢ່າງເດັດດ່ຽວ ແລະ ແຮງກ້າ ຕໍ່ປະເທດຊາດບ້ານເມືອງນີ້ແຫຼະ ແຕ່ວ່າປະເທດຊາດບ້ານເມືອງມັນກໍບໍ່ແມ່ນມີແຕ່ຂອງສາມເຫຼົ່າທະຫານກ້າ ມີໝົດ ແມ່ນໝົດ ຂອງຄົນລາວເຮົາຢູ່ໃສກໍຢ່າ ຖືກຕ້ອງ ໃນສາມຊົນຊາດໃຫຍ່ໆ 68 ຊົນເຜົ່ານັ້ນນະ ມັນແມ່ນຂອງຄົນລາວໝົດ. ເຈົ້າຊິເປັນລາວລຸ່ມ ອັນລາວສູງ ລາວລຸ່ມ ລາວເທິງກໍແລ້ວແຕ່ ກໍລາວມາຢູ່ໃນລາວ ແມ່ນບໍ່ທ່ານດອກເຕີ? ແມ່ນແລ້ວທ່ານ ຖືກຕ້ອງ. ອັນນີ້ເຮົາຕ້ອງພ້ອມກັນ ຄັນວ່າຊິບໍ່ພ້ອມກັນ ເຮົາກໍຊິເປັນຈັ່ງຊີ້ແຫຼະ ເປັນກຳພ້າແຜ່ນດິນ ຫຼືເປັນກຳພ້າພໍ່ກຳພ້າແມ່ຢູ່ຈັ່ງຊີ້ແຫຼະ ແມ່ນທ່ານດອກເຕີ? ແມ່ນ ອັນນີ້ແຫຼະ ອັນນີ້ແຫຼະ ແປວ່າເຮົາເກີດຂຶ້ນມານີ້ ແປວ່າອາດຈະມີກຳ ວ່າຊັ້ນຊະ ທ່ານດອກເຕີ ພະລີເອີຍ. ເຈົ້າ ແຕ່ຖ້າພວກເຮົາຊິພາກັນສ້າງໄດ້ ມັນຍັງຊີວິດ ອັນກຳໂຕນີ້ຫັ້ນນະ ມັນເປັນຈັ່ງຊີ້ແຫຼະ ທ່ານດອກເຕີ ພະລີເອີຍ. ເປັນຫຍັງກໍຕາມ ແຕ່ວ່າເຮົາກໍພາບໍ່ໄດ້ເລື່ອງສັນຍານີ້ ເປັນຫຍັງກໍຕາມ ໃຜຂຶ້ນມາກໍຕ້ອງເອີ່ຍສັນຍານີ້ ແມ່ນແລ້ວ ໃຜຂຶ້ນມາກໍຕ້ອງເອີ່ຍສັນຍານີ້ ແມ່ນແລ້ວ. ຖ້າວ່າປະຊາຊົນລາວບໍ່ມີໃນປະເທດ ແລ້ວເຮົາຈັ່ງເວົ້າວ່າບໍ່ໄດ້ ແຕ່ສັນຍານີ້ບໍ່ໄດ້ ແມ່ນບໍ່? ກໍໄດ້ບໍ່ໄດ້ກໍຍ້ອນເຮົາບໍ່ພ້ອມກັນ ແມ່ນບໍ່ ດອກເຕີ ພະລີ? ອັນນີ້ ແມ່ນ ຖືກ. ສະນັ້ນນອກນັ້ນບໍ່ມີຫຍັງ ທ່ານດອກເຕີ ພະລີ ເປັນຫຍັງກໍຕາມ ແຕ່ວ່າ ເຈົ້າ ເພິ່ນກະອັນນັ້ນ ໃຫ້ຢູ່ດີມີແຮງ ມີພະລັງວັງຊາເຂັ້ມແຂງ ພາລູກພາຫຼານ ພານ້ອງພານຸ່ງ ຫຼືພາອ້າຍພາລຸງນັ້ນ ຕໍ່ສູ້ຕໍ່ໄປ ດອກເຕີ ພະລີ. ເຈົ້າ ເຈົ້າ. ເດີ ມີຫຍັງເຮົາກໍຈັ່ງວ່າກັນ ຕິດຕໍ່ກັນນີ້ແຫຼະ ເຮັດຈັ່ງໃດ ເຈົ້າ ເຮົາກໍກະເທີນເຮົາໄດ້ເຂົ້າຮ່ວມກັນແລ້ວເດ້. ເຈົ້າ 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 ດອກເຕີ ພະລີເອີຍ. ເອົາເນາະ ເຈົ້າ ໃຫ້ຄົນອື່ນເຂົາເວົ້າຕໍ່. ເຈົ້າ ດອກເຕີ ພະລີ ເຈົ້າ ຂອບໃຈຫຼາຍໆທ່ານ. ໂອເຄ ເອົາ ໂອເຄ ບາຍບາຍ. ໂອເຄ ເອົາ ບາຍ ບາຍ. ຂອບໃຈນຳທ່ານພະລັນເມືອງເນາະ ເພິ່ນກໍຜູ້ໜຶ່ງທີ່ໃຫ້ກຳລັງໃຈ ແລະ ເຂັ້ມແຂງມາຕະຫຼອດ. ເພິ່ນກໍໄດ້ເຂົ້າມາເປັນສະມາຊິກ ເມມເບີ ຂອງສາມເຫຼົ່າທະຫານກ້າທັນທີເລີຍ ເມື່ອເຫັນທະຫານກ້າອອກມາ ເມື່ອມີຜູ້ຕາງໜ້າ ຫຼືວ່າຜູ້ນຳທາງດ້ານການທະຫານອອກມາ ເພິ່ນກໍໂທເຂົ້າມາ ແລ້ວກໍເຂົ້າມາເປັນສະມາຊິກທັນທີເລີຍໂລດ. ພີ່ນ້ອງ ຖ້າເຮົາຮູ້ຈັກເຮົາເປັນໃຜ ເຮົາເປັນໃຜ ເຮົາມາແຕ່ໃສ ເບິ່ງກັນງ່າຍໜ້ອຍດຽວພີ່ນ້ອງ ເບິ່ງກັນງ່າຍໜ້ອຍດຽວ ເບິ່ງເຂົາແລ້ວຮູ້ຈັກໂລດ. ແຕ່ບອກພີ່ນ້ອງ ຂ້າພະເຈົ້າຈະຂໍເວລາຊ່ວງນີ້ອະທິບາຍເພີ່ມເຕີມອີກ ກ່ອນຈະຈາກກັນໄປໃນມື້ນີ້ ເລື່ອງການຕໍ່ສູ້ ເຮົາຈະເວົ້າເລື່ອງການຕໍ່ສູ້ ໃນເມື່ອກ່ອນທີ່ມີລາວຂາວກູ້ຊາດມາກມາຍທົ່ວແຜ່ນດິນໃນປະເທດລາວ, ແຕ່ເຮົາຂາດຜູ້ສະໜັບສະໜູນ, ຂາດເຈົ້າຂາດນາຍ, ຂາດພັກການເມືອງ ບໍ່ມາໄກ່ເກ່ຍກັບພວກເຮົາ, ບໍ່ມາໃຫ້ການຊ່ວຍເຫຼືອພວກເຮົາ. ພີ່ນ້ອງ, ເຂົ້າປັ້ນໜຶ່ງ ເຮົາກໍໄດ້ຂໍກິນນຳປະຊາຊົນ. ບໍ່ມີການຊ່ວຍເຫຼືອຈາກພັກການເມືອງຢູ່ຕ່າງປະເທດເລີຍ. ບໍ່ມີ. ພວກເຮົາເຫຼົ່າທະຫານກ້າທຸກຄົນ ຢູ່ໃນສະພາບການດຽວກັນເບິດ. ເປັນນັກສູ້ຢູ່ໃນປ່າ ຂໍກິນນຳປະຊາຊົນ. ອາວຸດກໍຕ້ອງໄດ້ຍາດເອົາຈາກສັດຕູ ເຂົ້າສູ້ລົບກັນ ໄດ້ອາວຸດມາ. ພີ່ນ້ອງ, ເສື້ອຜ້າໜ້າແພເຮົາບໍ່ມີ, ຂໍນຳປະຊາຊົນໃສ່. ເກີບຈະໃສ່ກໍຍັງເຮົາບໍ່ມີ, ບາງຄົນຍັງບໍ່ມີເກີບໃສ່ຊ້ຳ ພີ່ນ້ອງ. ໃສ່ຕີນເປົ່າ ຢູ່ໃນປ່າຫຼາຍຟ້າຫຼາຍປີ, ໃສ່ເກີບແຕກ, ສູ້ຊົນກັບຄວາມທົນລຳບາກທຸກຍາກຢູ່ໃນປ່າ. ການຊ່ວຍເຫຼືອຢູ່ຕ່າງປະເທດບໍ່ມີເລີຍ. ນາຍ ແລະ ພົນທະຫານ, ນັກການເມືອງຊັ້ນສູງມາໂຮມກັນຢູ່ຕ່າງປະເທດ, ຕັ້ງພັກການເມືອງຂຶ້ນໃຫຍ່ໂຕ, ເກັບເງິນກັນໄດ້ເດືອນລະໝື່ນ, ເດືອນລະ 20,000 ແຕ່ລະລັດ, ແຕ່ລະລັດເດ້ພີ່ນ້ອງ, ເວົ້າສະຫະລັດອາເມລິກາເດ້ນີ້. ເດືອນໜຶ່ງເກືອບເຂົ້າເປັນແສນໂດລາ ໃນສະຫະລັດທັງໝົດ. ແລ້ວເງິນຈຳນວນນັ້ນມັນໄປໃສ? ເປັນຫຍັງນັກການເມືອງໃນສະໄໝກ່ອນບໍ່ອອກມາປະກາດຕົວ? ເປັນຫຍັງນັກການເມືອງໃນສະໄໝກ່ອນບໍ່ເຂົ້າໄປຫາສະຫະປະຊາຊາດ ຢັ້ງຢືນວ່າມີຂະບວນການກູ້ຊາດຢູ່ໃນປະເທດລາວ ເພື່ອຮຽກຮ້ອງໃຫ້ມີການທວງສັນຍາ, ຮື້ຟື້ນສັນຍາ, ປະເທດລາວຖືກກະບົດ? ເປັນຫຍັງນັກການເມືອງເຮົາບໍ່ອອກໄປເວົ້າ? ເຮົາຕ້ອງໄດ້ທວນຄືນມາອີກ ເພື່ອບໍ່ໃຫ້ມັນເສຍເວລາຂອງນັກຕໍ່ສູ້ທັງຫຼາຍ ໃຫ້ເຂົ້າໃຈຢ່າງຈະແຈ້ງ. ຂ້າພະເຈົ້າບໍ່ໄດ້ໃສ່ຮ້າຍປ້າຍສີ, ຂ້າພະເຈົ້າຂໍເວົ້າຄວາມຈິງໃຫ້ຊື່ໆ, ເພາະເຮົາຢູ່ໃນຄວາມສູ້ຊົນຂອງການຕໍ່ສູ້ໃນເມື່ອກ່ອນ, ເຮົາກໍລໍການຊ່ວຍເຫຼືອຈາກຕ່າງປະເທດ. ບໍ່ເຄີຍມີພີ່ນ້ອງ, ບໍ່ເຄີຍມີ. 5 ປີສູ້ຢູ່ໃນປະເທດລາວນະ, ບໍ່ເຄີຍໄດ້ການຊ່ວຍເຫຼືອຈາກຕ່າງປະເທດ, ຈາກຄົນຢູ່ຕ່າງປະເທດ. ມາອາເມລິການີ້ ຂ້າພະເຈົ້າຍັງບໍ່ຢາກມາຊ້ຳ, ຂ້າພະເຈົ້າບໍ່ຮູ້ວ່າຂ້າພະເຈົ້າຈະໄດ້ມາຊ້ຳ, ຂ້າພະເຈົ້າບໍ່ໄດ້ຕັ້ງໃຈວ່າຈະມາອາເມລິກາ, ບໍ່ໄດ້ຄິດແຕ່ໜ້ອຍດຽວພີ່ນ້ອງ. ແຕ່ມັນກໍເປັນດ້ວຍບັງເອີນ ມາເຂົ້າສູນເທື່ອດຽວ ຕັ້ງແຕ່ອອກກູ້ຊາດແຕ່ 75 ມາຢູ່ມຸກດາຫານນີ້ປີໜຶ່ງ ຮັບໃຊ້ຊາດ. ຂໍໃບເດີນທາງຈາກເຈົ້າໜ້າທີ່ໄທ ເຂົ້າມາສູນອຸບົນ, ບໍ່ຮູ້ວ່າສູນອຸບົນຢູ່ໃສ. ເຈົ້າໜ້າທີ່ໄທມາຂຶ້ນສົ່ງຂຶ້ນລົດບັສ, ລົດບັສຄັນນີ້ໄປຮອດສູນອຸບົນ. ມີບັດເດີນທາງຈາກເຈົ້າໜ້າທີ່ໄທເຂົ້າ, ຖືກບອດດ່ານກວດ, ເຂົາກໍເຊັກ ກວດບັດຜ່ານໄປ ເຂົ້າສູນ, ເອົາຍື່ນເຈົ້າໜ້າທີ່ປ້ອມເຂົາເຈົ້າ, ເຂົາກໍໃຫ້ເຂົ້າໄປ. ເມື່ອເຂົ້າໄປແລ້ວໄດ້ອາທິດໜຶ່ງ, ຂ້າພະເຈົ້າກໍໄປທຳມະດານັ້ນລະ, ເພາະວ່າມີພີ່ນ້ອງຢູ່ໃນສູນນັ້ນ, ເຂົາກໍພາເລາະສູນ, ເລາະບ່ອນເຂົາວ່າໃນເມືອງເນາະ, ມີໃນເມືອງຕ່າງຫາກເດ້, ໃນສູນກໍມີໃນເມືອງເນາະ, ບ່ອນເຂົາຂາຍເຄື່ອງຂາຍຂອງ, ມີສູນ, ມີອອບຟິດຂອງອົງການສະຫະປະຊາຊາດ. ເລີຍຍ່າງໄປໃນສະໂມສອນເດີ, ເພິ່ນຮ້ອງສະໂມສອນ. ກໍຍ່າງກໍຜ່ານໄປສະໂມສອນ ໄດ້ເຫັນຊື່ເຈົ້າຂອງຕິດຢູ່ໃນຫັ້ນ, ຢູ່ໃນລິສທີ່ຈະມາອາເມລິການະ. ມາເບິ່ງແລ້ວ ຊື່ກໍບໍ່ຖືກດອກ, ບໍ່ຖືກຊື່ແທ້, ກໍຊື່ຫຼິ້ນຕົວເອງນັ້ນລະ, ທີ່ວ່າພີ່ນ້ອງເພິ່ນເອົາໄປຈົດໄວ້, ພີ່ນ້ອງໄປຂຽນ ເອົາໄປສຳພາດມ້ຽນ ເອົາໄປສຳພາດມ້ຽນ ວ່າເດືອນປີເກີດຫຍັງກໍບໍ່ຖືກດອກ ກໍເອົາໄປຊື່ໆ ເຫັນກໍເລີຍວ່າຖືກແຕ່ນາມສະກຸນເນາະ. ກໍເລີຍກັບເມືອເຮືອນ ກໍເລີຍໄປຖາມພີ່ນ້ອງຜູ້ຢູ່ທີ່ອາໄສຫັ້ນລະ ເພິ່ນກໍບອກ ເອົ້າ ກໍຊື່ເຈົ້າຫັ້ນແຫຼະ ຊື່ມຶງຫັ້ນແຫຼະ ວ່າຊັ້ນຊະ ຊື່ມຶງຫັ້ນແຫຼະ ວ່າຊັ້ນ. ມັນອອກແລ້ວບໍ? ອອກແລ້ວແມ່ນບໍ? ແມ່ນ ກໍພາໄປເບິ່ງ ກໍເຫັນແມ່ນແທ້ ກໍໄປຖາມເຈົ້າໜ້າທີ່ເຂົາ ກໍອາທິດໜ້ານີ້ແຫຼະ ວັນເສົາໜ້າຈະຕ້ອງໄດ້ຂຶ້ນຍົນ ວັນເສົາມື້ອື່ນມື້ຮືນີ້ຈະຕ້ອງໄດ້ຂຶ້ນລົດໄປສູນລຸມພິນີໄດ໋ ເຈົ້າຊິໄປກໍໄປ ເຈົ້າບໍ່ໄປກໍເບິດສິດ. ພີ່ນ້ອງ ເທົ່ານັ້ນ ພະຍາດກໍບໍ່ໄດ້ກວດ ຫຼາຍຄົນກໍບໍ່ໄດ້ເຊື່ອ ພີ່ນ້ອງ. ຍ້ອນຫຍັງເຂົາຈັ່ງເອົາມາງ່າຍ? ເພາະເຮົາມີລາຍຊື່ຂອງຂະບວນການຕໍ່ຕ້ານລັດທິຄອມມູນິດ ໃນຕະກຸນຂອງເຮົານັ້ນນະ ມັນມີນາມສະກຸນໄວ້ແລ້ວວ່າຢູ່ ເຄີຍຮັບໃຊ້ສະຫະລັດອາເມລິກາ ເຄີຍຮັບໃຊ້ປະເທດຊາດບ້ານເມືອງຢ່າງຕົງໄປຕົງມາ ເຂົາບໍ່ຕ້ອງການສຳພາດຫຼາຍອີກ ມີຊື່ນາມສະກຸນເທົ່ານັ້ນ ເຂົາກໍເອົາມາໂລດ ກໍໄດ້ມາອາເມລິກາເທົ່ານັ້ນ. ແຕ່ເມື່ອມາຮອດອາເມລິກາເປັນຈັ່ງໃດ? ມາຮອດອາເມລິກາປຶບ 4-5 ເດືອນ ຮູ້ຈັກກວ້າງໄກໄປ ນັກການເມືອງຮ້າຍກວ່າແມງເມົາ ນັກການເມືອງນະ ຮ້າຍກວ່າແມງເມົາ ບິນຢູ່ຍົວໆ ພີ່ນ້ອງ ຈັດງານຜູກແຂນບ່ອນຫັ້ນ ຈັດງານຫາລາຍໄດ້ບ່ອນນີ້ ໄດ້ຄືນລະ 3000 4000 ເກັບເງິນເກັບຄຳກັນປະຈຳເດືອນອີກ ພີ່ນ້ອງ ສົ່ງປະເທດໄທ ສົ່ງໃຫ້ຂະບວນການກູ້ຊາດ. ຂ້າພະເຈົ້າຢູ່ກັບຫັ້ນ 5 ປີ ຂ້າພະເຈົ້າຍັງບໍ່ເຄີຍເຫັນແມ້ແຕ່ເງິນດອນໜຶ່ງ. ອັນນີ້ເຮົາຈະວ່າເປີດຫຼັງ ເປີດເສື້ອໃຫ້ເຂົາເຫັນຫຼັງ ເຫັນລາຍຂອງພວກເຮົາໃຫ້ເຂົ້າໃຈ ວ່າເປັນຫຍັງທະຫານກ້າ ເປັນຫຍັງຂ້າພະເຈົ້າຈຶ່ງສູ້ຊົນ ເປັນຫຍັງຂ້າພະເຈົ້າຈຶ່ງມີຈິດມີໃຈໃນການຕໍ່ສູ້ນີ້ ເປັນຫຍັງຂ້າພະເຈົ້າຈຶ່ງຢາກເຫັນວ່າການຕໍ່ສູ້ນີ້ມັນເຂັ້ມແຂງ ຢາກເຫັນມັນເຂັ້ມແຂງ ຍ້ອນຫຍັງ? ຍ້ອນເຫດການຕ່າງໆທີ່ເຮົາເຫັນມານີ້ນະ ມັນບໍ່ເປັນໄປຕາມທີ່ເຮົາຄິດ ແລະ ເຮົາຢາກທຳ. ຫຼັງຈາກເບິດຂະບວນການກູ້ຊາດແລ້ວ ຖືກເຂົາກວາດລ້າງຂະບວນການກູ້ຊາດ ຫຼັງຈາກປີ 1977 ໄກສອນໄປເຊັນເອົາທະຫານຫວຽດນາມເຂົ້າມາປາບປາມຂະບວນການກູ້ຊາດ ແລະ ປິດຊາຍແດນລາວໄທ ບັງຄັບໃຫ້ໄທກວາດລ້າງຂະບວນການກູ້ຊາດ ແລ້ວມາເຊັນສັນຍາກັບ ສປປ ລາວ ໃຫ້ລຶບລ້າງທຸກຢ່າງ ພີ່ນ້ອງ ພີ່ນ້ອງໃຫ້ເຂົ້າໃຈ ແລ້ວຢາກໃຫ້ທຸກທ່ານຮູ້ວ່າ ຂ້າພະເຈົ້າເວົ້າຂຶ້ນມາມັນໄດ້ເຮັດ ເວົ້າຂຶ້ນມາເຮັດຫຍັງ? ເວົ້າຂຶ້ນມາເຮັດຫຍັງ? ເວົ້າຂຶ້ນມາໄດ້ຫຍັງ? ມັນບໍ່ໄດ້ ແຕ່ເວົ້າເພື່ອວ່າໃຫ້ຄົນເຮົາຮູ້ວ່າ ການທີ່ອອກມາຢືນຕົວຂອງຂ້າພະເຈົ້າ ການທີ່ອອກມາລວບລວມຂະບວນການການກູ້ຊາດລຸ້ນໃໝ່ນີ້ນະ ໃນນາມເຄື່ອງແບບຂອງທະຫານນີ້ນະ ມັນບໍ່ມີໃຜກ້າ ພີ່ນ້ອງ ມັນບໍ່ມີໃຜມີຄວາມສາມາດ. ດຽວນີ້ມີຫຼາຍຊ່ອງນຸ່ງເຄື່ອງທະຫານອອກມາເວົ້າ ກໍຍ້ອນທະຫານກ້າ. ຖ້າບໍ່ມີທະຫານກ້າອອກມາ ກໍບໍ່ມີໃຜກ້າອອກມາຄືກັນ ພີ່ນ້ອງ. ແລະ ຢາກໃຫ້ທຸກຄົນຮູ້ວ່າຄວາມມຸ່ງມາດຂອງສາມເຫຼົ່າທະຫານກ້ານີ້ ຄືຢູ່ໃນສັນຍາຢ່າງດຽວ. ນອກຈາກສັນຍາແລ້ວ ເຮົາບໍ່ມີທາງອື່ນ ເຊື່ອຂ້າພະເຈົ້າ. ຂ້າພະເຈົ້າຈະຍົກຕົວຢ່າງໃຫ້ອີກຕົວໜຶ່ງ. ການທີ່ເຮົາທວງສັນຍານີ້ມີດີຢູ່ບ່ອນໃດ? ບໍ່ແມ່ນເວົ້າແຕ່ເລື່ອງສັນຍາກັນ ລະຫວ່າງຄອມມູນິດກັບເສລີ. ອັນນັ້ນມັນເລື່ອງໃຫຍ່ຢູ່ແລ້ວ. ພີ່ນ້ອງຕ້ອງຄິດໃຫ້ດີໆວ່າ ຫຼັງຈາກເຮົາຂ້າມຊາຍແດນມາແລ້ວ, ຫຼັງຈາກເຮົາໜີຈາກປະເທດລາວມາແລ້ວ ໃນນາມອົບພະຍົບລີ້ໄພການເມືອງ, ສປປ ລາວ ມັນມີລາຍຊື່ທັງໝົດ. ຄົນຈຳພວກນີ້ ມັນຈະບໍ່ໃຫ້ມີສັນຊາດ, ມັນຈະບໍ່ໃຫ້ມີສັນຊາດ, ມັນຈະຕັດເສັ້ນດ້າຍພວກເຮົາ ບໍ່ໃຫ້ມີເຊື້ອຊາດລາວ, ສັນຊາດລາວເປັນເດັດຂາດ, ເພາະມັນເປັນອາວຸດອັນທີ່ແຫຼມຄົມ ແລະ ມັນບໍ່ຕ້ອງການໃຫ້ພວກເຮົານີ້ກັບຄືນເຂົ້າໄປໃນປະເທດ. ບໍ່ວ່າໃນປະເທດ, ບໍ່ວ່າໃນແບບໃດກໍຕາມ, ຢ່າງສຳຄັນຄືການເມືອງ ມັນຈະບໍ່ໃຫ້ເຮົາມີບົດບາດທາງດ້ານການເມືອງໃນປະເທດລາວ ແລະ ຄັນຖ້າມັນເຮັດແບບນັ້ນ ສິດທິມະນຸດນະ ອົງການສິດທິມະນຸດຄິດຈັ່ງໃດໃນອະນາຄົດຂອງຊາດ? ໃນເມື່ອເຈົ້າບໍ່ມີສັນຊາດທີ່ເປັນລາວແລ້ວ ເຈົ້າຊິມີສິດຫຍັງຢູ່ໃນປະເທດລາວ? ເຈົ້າບໍ່ມີ. ເຈົ້າພຽງແຕ່ວ່າຍື່ນຄຳຮຽກຮ້ອງເຖິງສະຫະປະຊາຊາດ ໃຫ້ສະຫະປະຊາຊາດນັ້ນຊ່ວຍແກ້ໄຂເຫດການເຫວຮ້າຍຢູ່ໃນປະເທດລາວນັ້ນໃຫ້ດີຂຶ້ນເທົ່ານັ້ນ ໃຫ້ດີຂຶ້ນເທົ່ານັ້ນ ພີ່ນ້ອງ ໃຫ້ດີຂຶ້ນເທົ່ານັ້ນ ຄືທ່ານແມ່ໂຂງເພິ່ນເວົ້ານັ້ນລະ. ໃນເມື່ອເຈົ້າບໍ່ມີສິດເຂົ້າໄປແກ້ໄຂບັນຫາດ້ວຍຕົນເອງແລ້ວ ແມ່ນໃຜຈະແກ້ໄຂບັນຫາໃຫ້ເຮົາ? ພັກ ແລະ ລັດ ມັນຈະແກ້ໄຂບໍ່? ແກ້ວແດງມັນຈະປະຕິບັດບໍ່? 40 ກວ່າປີຜ່ານໄປ ມັນເຄີຍປະຕິບັດຈັກຂໍ້? ແມ້ຕັ້ງແຕ່ 116 ຂໍ້ຂອງສະຫະປະຊາຊາດ ຈັບໃສ່ມືມັນ ມັນກໍຍັງບໍ່ປະຕິບັດແມ້ແຕ່ຂໍ້ໜຶ່ງ. ແລະ ສະຫະປະຊາຊາດເຄີຍລົງໂທດມັນບໍ່? No. ສົມບັດ ສົມພອນ ເຂົາຈັບໄປຂ້າ ມີຫຼັກຖານ ຮູບວິດີໂອຕິດ ສະຫະປະຊາຊາດຍັງບໍ່ສາມາດເຂົ້າໄປຕິດຕາມດ້ວຍຕົນເອງໄດ້. ຕ້ອງອາໄສພັກລັດເປັນຜູ້ຊອກຫາສົມບັດ ສົມພອນ. ເປັນຫຍັງສະຫະປະຊາຊາດບໍ່ໄປຫາເອງ ໃນເມື່ອຫຼັກຖານມີ? ແລະ ສົມບັດ ສົມພອນເປັນໃຜ? ສົມບັດ ສົມພອນເປັນຄົນສອງສັນຊາດ. ເປັນຫຍັງຄົນສັນຊາດຕົວນັ້ນຈຶ່ງບໍ່ໄປຕິດຕາມຫາສົມບັດ ສົມພອນ? ນີ້ແຫຼະພີ່ນ້ອງ ຄິດ ຖ້າເຮົາບໍ່ເອົາສັນຍາຂຶ້ນມາເວົ້າ, ສັນຍານີ້ຄືການທວງສິດທິຂອງເຮົາ, ສິດທິຂອງຄວາມເປັນເຈົ້າຂອງແຜ່ນດິນ, ສິດທິທີ່ເປັນເຈົ້າຂອງສັນຍາ. ຖ້າເຮົາທວງໄດ້ ເຮົາມີສິດຕັດສິນຄະດີຕ່າງໆໄດ້ດ້ວຍຕົວເຮົາເອງ. ນີ້ຄືຈຸດສຳຄັນທີ່ຄົນລາວຂອງພວກເຮົານີ້ ນັກການເມືອງທຸກຄົນນະ ຄວນຈະເກັບມາຄິດ. ຂ້າພະເຈົ້ານີ້ຄິດວ່ານັກການເມືອງທຸກຄົນນີ້ ອ່ອນແອທາງດ້ານການເມືອງແລ້ວ ຄິດວ່າມັນຈະເປັນໄປບໍ່ໄດ້ ແລະ ພາກັນຖອຍ, ຢຸດເວົ້າເລື່ອງການເມືອງ, ຫັນມາເວົ້າເລື່ອງສິດທິມະນຸດຢ່າງດຽວ, ມາຈົ່ມມາວ່າໃຫ້ເຂົາເຈົ້າ ວ່າເຂົາເຮັດແນວນັ້ນເຮັດແນວນີ້ກັບປະຊາຊົນ, ວ່າເຂົາໂງ່ ວ່າເຂົາຈາ. ຄັນວ່າເຂົາໂງ່ເຂົາຈາ ເຂົາປົກຄອງມາ 40 ກວ່າປີ, ໃຫ້ຄິດຄັກໆ. ເຮົາບໍ່ແມ່ນຊິຈະໄປຂົ່ມເພິ່ນຍໍໂຕ, ເຮົາເວົ້າຄວາມຈິງພີ່ນ້ອງ, ເອົາຄວາມຈິງມາເວົ້າກັນ. ສິ່ງທີ່ເຮົາຮຽກຮ້ອງໃຫ້ທຸກໆຄົນເຂົ້າໃຈນັ້ນ ຄືການໃຫ້ຄວາມສຳຄັນ, ໃຫ້ຄວາມສຳຄັນກັບສິ່ງທີ່ເຮົາຕ້ອງການ. ເຮົາຕ້ອງການຫຍັງ? ເຮົາຕ້ອງການ, ຂ້າພະເຈົ້າໄດ້ຍິນເບິດທຸກໆຊ່ອງສະຖານີ ແລະ ໂຊຊຽວມີເດຍ ຕ້ອງການຢາກໃຫ້ລາວມີເອກະລາດ, ຕ້ອງການຢາກໃຫ້ລາວນີ້ຫຼຸດພົ້ນອອກຈາກຄວາມເປັນຂ້າທາດຂອງແກ້ວ. ແລະ ເຈົ້າຊິໃຫ້ເຂົາ ໃຫ້ມັນຫຼຸດພົ້ນອອກຈາກຄວາມເປັນຂ້າທາດຂອງແກ້ວ ແລະ ມີເອກະລາດໄດ້ຈັ່ງໃດ? ໃນເມື່ອເຈົ້າບໍ່ໄດ້ເວົ້າເຖິງການເມືອງ, ເຈົ້າບໍ່ໄດ້ເວົ້າເຖິງການທວງສິດທິໃນສັນຍາ, ເຈົ້າເວົ້າເລື່ອງການເຈັບປັນ ການເປັນ ການປ່ວຍ ການໂຊ ການອຶດ ການຫິວ ການທຸກການຍາກ, ເຈົ້າບໍ່ໄດ້ເວົ້າເລື່ອງສັນຍາ, ເຈົ້າບໍ່ໄດ້ທວງເລື່ອງສິດທິຂອງເຈົ້າ, ສິດທິຂອງປະຊາຊົນ, ສິດທິຂອງແຜ່ນດິນ, ເຈົ້າບໍ່ໄດ້ເວົ້າແມ້ແຕ່ຄວາມໜຶ່ງ. ເວົ້າ ຂໍອະນຸຍາດເຈົ້າເວົ້າ, ຂໍອະນຸຍາດເຈົ້າເວົ້າ, ແຕ່ເຈົ້າບໍ່ເຮັດ, ເຈົ້າບໍ່ທຳ, ເຈົ້າບໍ່ຍື່ນ, ເຈົ້າບໍ່ຜັກດັນ. ເຫັນບໍ່ພີ່ນ້ອງ? ຄັນເບິ່ງໄປລ້າໆ ນັ່ງຟັງກໍບໍ່ແຕກຕ່າງຫຍັງກັບເຮົານັ່ງຟັງໝໍລຳ. ທະຫານກ້ານີ້ເວົ້າບໍ່ມ່ວນ ບໍ່ເຂົ້າຫູ ເວົ້າບໍ່ນິ້ມ ເວົ້າບໍ່ນວນ. ນີ້ຄືນັກການເມືອງຢ່າງແທ້ຈິງ. ຄົນຮັກຊາດແທ້ຈິງເຂົາຈະບໍ່ເວົ້າມ່ວນດອກພີ່ນ້ອງ. ຄູບາອາຈານຄືກັນ, ຄູບາຜ້າເຫຼືອງຄືກັນ. ຜູ້ທີ່ເພິ່ນຮັກສາທຳແທ້ໆນັ້ນນະ ເພິ່ນຈະບໍ່ເວົ້າມ່ວນນຳພໍ່ແມ່ອອກພໍ່ອອກດອກ. ເພິ່ນກໍເວົ້າຕັດໄປຕັດມາ ຕົງໄປຕົງມາໂລດ. ອັນນັ້ນແມ່ນຄູບາທີ່ຢູ່ໃນສິນໃນທຳແທ້ໆ. ອັນຄູບາວ່າ ເອີຍ ແມ່ອອກນັ້ນແມ່ອອກນີ້ ນາງນັ້ນນາງນີ້ ຍ້ອງງໍ ຈົກເງິນຈົກຖົງ ອັນນັ້ນບໍ່ໄດ້ແມ່ນຄູບາທີ່ຢູ່ໃນສິນໃນທຳ ແມ່ນຄູບາທີ່ສວຍໂອກາດ. ນັກການເມືອງກໍຄືກັນ ແນວໃດເຂົາຈະໄດ້ ເຂົາກໍຕ້ອງເວົ້າໃຫ້ຖືກໃຈປະຊາຊົນ. ແຕ່ສາມເຫຼົ່າທະຫານກ້າ ຂໍໂທດ ເຮົາເວົ້າບໍ່ໄດ້ ເວົ້າບໍ່ເປັນ. ເຮົາຈະເວົ້າໃນສິ່ງທີ່ວ່າມັນຈະເປັນເຫດເປັນຜົນໃຫ້ພວກເຮົາ. ເຮັດຈັ່ງໃດສັດຕູມັນຈະຢ້ານກົວ? ເຮັດຈັ່ງໃດສັດຕູມັນຈຶ່ງຈະຍອມຈຳນົນກັບພວກເຮົາ? ນັ້ນຄືການເດີນໜ້າຂອງສາມເຫຼົ່າທະຫານກ້າ, ວິທີການຂອງສາມເຫຼົ່າທະຫານກ້າ. ແມ້ແຕ່ມັນຈະລຳບາກ ຫຼືວ່າແກ່ຍາວ ເຮົາກໍຕ້ອງພະຍາຍາມ ພີ່ນ້ອງ, ຄວາມພະຍາຍາມເທົ່ານັ້ນ. ການສູ້ຊົນເພື່ອຍາດຊິງເອົາເອກະລາດ ມັນບໍ່ງ່າຍເໝືອນກັບທີ່ເຮົາປອກກ້ວຍກິນ. ມັນບໍ່ງ່າຍ ພີ່ນ້ອງ. ໜຶ່ງ ຄືຄວາມສາມັກຄີ, ສອງ ຄືຄວາມເຂົ້າໃຈ, ສາມ ຄືຄວາມເດັດຂາດ, ຄວາມກ້າຫານ. ພີ່ນ້ອງ, ຖ້າເຮົາຂາດສາມຢ່າງແລ້ວ ມັນຈະໃຊ້ເວລາຍາວ. ຫຼາຍປະເທດ, ຫຼາຍປະເທດ ພີ່ນ້ອງ, ທີ່ເຮົາເຫັນມາເທົ່າປັດຈຸບັນນີ້ ເຂົາພະຍາຍາມມາເປັນ 100 ປີກວ່າແລ້ວ ທີ່ເຂົາພະຍາຍາມທວງສັນຍາຂອງເຂົາເຈົ້າ, ຄວາມເປັນເອກະລາດຂອງເຂົາເຈົ້າ, ເຂົາກໍຍັງບໍ່ໄດ້ຜົນ. ແລະເຮົາເປັນໃຜ? ເຮົາຊິຍອມໄດ້ຈັ່ງໃດ? ເຮົາຊິຖອຍໄດ້ຈັ່ງໃດ? ໃນເມື່ອປະເທດລາວຍັງເປັນຂອງເຮົາຢູ່, ເຮົາຍັງມີສິດເຕັມຮ້ອຍຢູ່, ເຮົາຊິຖອຍໄດ້ຈັ່ງໃດ? ສັນຍາຢູ່ໃນມືເຮົາ, ເຮົາຊິປະໄດ້ຈັ່ງໃດ? ແລະເປັນຫຍັງພັກການເມືອງອື່ນໆ, ເປັນຫຍັງປະຊາຊົນກຸ່ມອື່ນໆ ທີ່ວ່າສົນໃຈກັບວຽກຊາດບ້ານເມືອງນີ້ ຈຶ່ງບໍ່ຫັນມາຟັງ ແລະມາເຂົ້າໃຈສາມເຫຼົ່າທະຫານກ້າ? ຄິດໃຫ້ດີໆ ພີ່ນ້ອງ. ຖ້າພວກທ່ານຢາກເຫັນແຜ່ນດິນລາວນີ້ສູງຂຶ້ນ, ຢາກເຫັນມີການປົກຄອງປ່ຽນແປງໃນປະເທດລາວ, ຕ້ອງມາສະໜັບສະໜູນສາມເຫຼົ່າທະຫານກ້າ. ຊ່ວຍກັນເຜີຍແຜ່ນະໂຍບາຍ, ນຳເອົາສະມາຊິກເຂົ້າມາເພີ່ມເຕີມຂຶ້ນທຸກປີທຸກປີ. ພີ່ນ້ອງ, ສາມເຫຼົ່າທະຫານກ້າບໍ່ແມ່ນນັກການເມືອງທີ່ຮຽນຈົບອອກມາແບບທະຫຼົກຖະແຫຼງ ຫຼືວ່າຈົບອອກມາເພື່ອຕົວະຍົວະຫຼອກລວງ, ບໍ່ແມ່ນ. ເຮົາເອົາມາຈາກຫົວໃຈ, ເອົາມາຈາກຫົວໃຈ, ເອົາມາຈາກກັບຄວາມເປັນຈິງ. ເຮັດທຸກຢ່າງແມ່ນອອກມາຈາກສະພາບການທີ່ເກີດຂຶ້ນເທົ່ານັ້ນ. ຢູ່ຕາມເນື້ອຜ້າທຸກຢ່າງ ພີ່ນ້ອງ, ການຕໍ່ສູ້ຂອງສາມເຫຼົ່າທະຫານກ້າ ມັນຈຶ່ງຈະເຂັ້ມແຂງ ແລະ ໝັ້ນຄົງເນາະ. ເອົ້າ, ມື້ນີ້ກໍຈົບເບິດລາຍການຂອງພວກເຮົາແລ້ວ, ກໍຂໍຂອບອົກຂອບໃຈນຳທຸກສຽງທຸກສາຍ, ຂໍຂອບໃຈນຳອະດີດນາຍ ແລະ ພົນທະຫານທຸກທ່ານທີ່ຊົມລາຍການຂອງສາມເຫຼົ່າທະຫານກ້າ ແລະ ກໍຫວັງວ່າທ່ານຄົງຈະເຂົ້າໃຈ ແລະ ໃຫ້ການສະໜັບສະໜູນໜ່ວຍງານສາມເຫຼົ່າທະຫານກ້າ. ເຖິງແມ່ນວ່າພວກທ່ານຢູ່ໄກແສນໄກເນາະ, ຢູ່ຄົນລະປະເທດກໍຕາມເນາະ, ຢູ່ອົດສະຕາລີ, ຢູ່ນິວຊີແລນ, ຢູ່ຝຣັ່ງເສດ, ຢູ່ການາດາ ຫຼື ຫຼາຍໆປະເທດທີ່ຕິດຕາມລາຍການສາມເຫຼົ່າທະຫານກ້າ ທີ່ພວກເຮົາບໍ່ສາມາດຕິດຕໍ່ພົວພັນກັນໄດ້ ກໍບໍ່ເປັນຫຍັງ. ຂ້າພະເຈົ້າກໍເຂົ້າໃຈດີວ່າພວກທ່ານພະຍາຍາມຕິດຕໍ່ເຂົ້າມາຫາສາມເຫຼົ່າທະຫານກ້າ. ແຕ່ຖ້າຫາກພວກທ່ານຕິດຕໍ່ເຂົ້າບໍ່ໄດ້ກໍບໍ່ເປັນຫຍັງ. ພວກທ່ານຕ້ອງໝັ້ນໃຈໃນຕົວທ່ານຂອງພວກທ່ານເອງ, ໝັ້ນໃຈ ຕັ້ງໃຈໃນຕົວທ່ານເອງ ແລະ ຕັ້ງກຸ່ມກັນຂຶ້ນຢູ່ໃນປະເທດນັ້ນ. ທ່ານຢູ່ປະເທດໃດ ທ່ານສາມາດຕັ້ງກັນຂຶ້ນມາເອງໂລດ ຢູ່ໃນໜ່ວຍງານຂອງສາມເຫຼົ່າທະຫານກ້າ, ນຳເອົານະໂຍບາຍຂອງສາມເຫຼົ່າທະຫານກ້າໄປໝູນໃຊ້ ແລະ ກະ ຈັ່ງຄ່ອຍຕິດຕາມພົວພັນກັນເຂົ້າມາ. ທ່ານຢູ່ອົດສະຕາລີ ທ່ານກໍຕັ້ງກຸ່ມຂອງທະຫານກ້າຢູ່ອົດສະຕາລີຂຶ້ນມາໄດ້ ແລ້ວກໍຈັ່ງລາຍງານເຂົ້າມາໃນໜ່ວຍງານຂອງພວກເຮົາ, ສົ່ງຈົດໝາຍເຂົ້າມາກໍໄດ້ ທາງຈົດໝາຍກໍໄດ້. ຖ້າເຂົ້າມາອີເມວບໍ່ເປັນກໍເຂົ້າມາທາງຈົດໝາຍ ກໍສົ່ງມາ. ພວກເຮົາໄດ້ຮັບຈົດໝາຍພວກທ່ານ ຢູ່ການາດາກໍຕາມ ຢູ່ຝຣັ່ງເສດກໍຕາມ, ຂໍໃຫ້ພວກທ່ານນະຕັ້ງກຸ່ມກັນເອງ ຕັ້ງກຸ່ມກັນເອງໃຫ້ເປັນກຸ່ມ ພີ່ນ້ອງ ໃຫ້ມັນມີກຸ່ມ ແລະ ສະເໜີ ຫຼື ຍື່ນເຂົ້າມາໃນສາມເຫຼົ່າທະຫານກ້າ ຂຽນເປັນຈົດໝາຍເຫຼືອງຈັ່ງຊີ້ ສົ່ງເຂົ້າມາໂລດພີ່ນ້ອງ ສົ່ງຊອງເຫຼືອງຊີ້ເຂົ້າມາໂລດ ບໍ່ ສົ່ງເຂົ້າມານີ້ໂລດ ມັນກໍເຖິງເຮົາ ແລ້ວເຮົາຈຶ່ງຄ່ອຍຕິດຕໍ່ພົວພັນກັນໄປ. ຂ້າພະເຈົ້າເຂົ້າໃຈວ່າຫຼາຍໆປະເທດທີ່ວ່າຍັງໃຫ້ຄວາມສົນໃຈກັບສາມເຫຼົ່າທະຫານກ້າໃນນະໂຍບາຍຂອງພວກເຮົາ ແຕ່ວ່າຕິດຕໍ່ເຂົ້າຫາກັນຍາກ ອັນນີ້ຕ້ອງຂໍໂທດດ້ວຍ. ຂ້າພະເຈົ້າເອງກໍບໍ່ຄ່ອຍມີເວລາທີ່ຈະທົບທວນເນາະ ແລ້ວກໍໂທຫາສະມາຊິກ ແຕ່ວ່າໃຫ້ທຸກທ່ານເຂົ້າໃຈເນາະ ເຮົາຍັງຕ້ອງການພວກທ່ານ ເຮົາຍັງຢາກເຫັນຄົນລາວນີ້ມາກໜ້າຫຼາຍຕາເຂົ້າມາລວມໃນສາມເຫຼົ່າທະຫານກ້າຂອງພວກເຮົາ ເພື່ອສ້າງຂະບວນການຂອງພວກເຮົານີ້ໃຫ້ມັນໄປທົ່ວໂລກ ແລ້ວກໍຂຶ້ນສານສູງສຸດຂອງໂລກນີ້ແຫຼະ ໃຫ້ມັນໄດ້ພີ່ນ້ອງ. ຖ້າເຮົາມີຫຼາຍສຽງຫຼາຍຄະແນນ ເຮົາກໍເຮັດໄດ້ເນາະ. ກໍຝາກຄວາມຫວັງນີ້ໄວ້ກັບພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ. ສຸດທ້າຍຄວາມຝາກໃນມື້ນີ້ກໍຄື ຢ່າລືມງານສະເຫຼີມສະຫຼອງກົງກຽດຕິຍົດຂອງກອງທັບແຫ່ງຊາດແຫ່ງພະລາຊະອານາຈັກລາວ ທີ່ເມືອງຟອດເວີດ ລັດເທັກຊັສ ໃນວັນທີ 21 ມິນາ ຄ.ສ. 2020 ຄືປີນີ້ລະ ມິນາວັນທີ 23 ຄືວ່າເດືອນ 3 ວັນທີ 21 ເນາະ ເຮົາຈະຈັດໃສ່ວັນທີ 21 ພີ່ນ້ອງ. ຈົດໝາຍທີ່ຂ້າພະເຈົ້າສົ່ງໄປເນາະ ສົ່ງໄປໃຫ້ສະມາຊິກທຸກໆທ່ານເນາະ ຖ້າໃຜບໍ່ໄດ້ກໍຂໍໃຫ້ສົ່ງຄອບປີ້ສົ່ງຕໍ່ກັນໄປ. ຖ້າໃຜບໍ່ທັນໄດ້ຮັບ ຫຼືວ່າມັນບໍ່ມີ ມັນບໍ່ເຖິງເນາະ ໂດຍການຜິດພາດ ກໍຂໍໃຫ້ຄອບປີ້ແລ້ວສົ່ງຕໍ່ກັນໄປ ຍື່ນກັນໄປເນາະ. ຂໍໃຫ້ທຸກຄົນນະ ໃນສະມາຊິກສາມເຫຼົ່າທະຫານກ້າຂອງພວກເຮົາ ຈົ່ງເອົາຈິດໃສ່ໃຈນຳເນາະ ສົ່ງຍື່ນຊ່ວຍເຫຼືອກັນ ເພາະເຮົາເຮັດນີ້ເພື່ອຊາດເພື່ອແຜ່ນດິນ. ແລ້ວກໍຂໍຮຽກຮ້ອງເຖິງພີ່ນ້ອງຊາວຟອດເວີດ ຊາວເທັກຊັສເນາະ ຂໍໃຫ້ໄປຮ່ວມງານກັບສາມເຫຼົ່າທະຫານກ້າ ໃຫ້ມັນຄຶກຄື້ນ ໃຫ້ມັນສົມກຽດວ່າເຮົາເປັນຄົນລາວອົບພະຍົບ ທີ່ເຄີຍຢູ່ໃນການປົກຄອງຂອງລະບອບເສລີປະຊາທິປະໄຕ ແລະ ມີເຫຼົ່າທະຫານທີ່ເຄີຍປົກປ້ອງແຜ່ນດິນໄວ້ ໃຫ້ພວກເຮົາໄດ້ມີຢູ່ກັນທຸກໆວັນນີ້ເນາະ ໄປລວມກັບພວກເຮົາ ລູກເມຍທະຫານ ຫຼື ຂ້າລາຊະການຕຳຫຼວດທຸກທ່ານກໍດີ ປະຊາຊົນທຳມະດາສາມັນກໍໄປໄດ້ ຊັກຊວນກັນໄປ ໃນວັນທີ 21 ເດືອນ 3 ຄືເດືອນມີນາປີນີ້ ສາມເຫຼົ່າທະຫານກ້າລວມກັບທະຫານຂອງທ່ານນາຍພົນສາ ຄືທະຫານ USNDC ເນາະ ທະຫານ Homeland Security ເພິ່ນກໍມາຊ່ວຍເຮົາ. ທາງສາມເຫຼົ່າທະຫານກ້າກໍແມ່ນທ່ານນາຍພົນສຸໄຈ ວົງສະຫວັນ ທຸກໆທ່ານກໍໃນເຫຼົ່າທະຫານນີ້ກໍຮູ້ຈັກເພິ່ນດີເນາະ ເພິ່ນກໍຍັງອອກມາຍື່ນຕົວ ເພື່ອຢາກຈະເຫັນນ້ອງເຫັນນຸ່ງ ເຫັນໝູ່ເຫັນຄູ່ ເຫັນລູກເຫັນຫຼານ ທຸກໆຄົນທີ່ຍັງມີນ້ຳໃຈຮັກຊາດ ໃຫ້ມາລວມໃນງານວັນທີ 21 ເດືອນ 3 ຈະມາເຖິງນີ້ເນາະ ເນາະ. ທ້າຍສຸດເອງກໍຂໍຂອບອົກຂອບໃຈນຳຜູ້ທີ່ອຸປະຖຳໃນສາມເຫຼົ່າທະຫານກ້າທຸກໆທ່ານ ຂໍຂອບໃຈ.